ມື້ນີ້ເປັນສົນທະນາທຳຕາມການ ເປັນພາສາລາວ. ວັນທີຫຍັງລະນາ? ມື້ນີ້ເປັນວັນທີ 7 ແລ້ວບໍ? ທີ 7 ເດືອນ 6 ປີ 2006 ເຈົ້າ. ເຊີນນັ້ນ ເອື້ອຍກັນ ສີສຸພອນ ກາບພະລັດຕະນະໄຕເປັນພາສາບາລີເນາະ ແລ້ວກະຊັ້ນເຊີນອັນທ່ານເອື້ອຍສາຄອນເຮົາກາບເປັນພາສາລາວເນາະ ຂໍເຊີນເດີ. ໂດຍ ສະບາຍດີທຸກທ່ານ ຂໍເຊີນກາບພະລັດຕະນະໄຕ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ອະລະຫັງ ສຳມາສຳພຸດໂທ ພະຄະວາ. ພຸດທັງ ພະຄະວັນຕັງ ອະພິວາເທມິ. ສະວາຄາໂຕ ພະຄະວະຕາ ທຳໂມ. ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ. ສັງຄັງ ນະມາມິ. ສາທຸ. ຂໍເຊີນເອື້ອຍອັນສາຄອນ ອັນ ພິລາລາ ກະກາບພະລັດຕະນະໄຕເປັນພາສາລາວ. ເອື້ອຍສະດວກບໍ່ ຫຼືວ່າຂຶ້ນເຮືອນໃໝ່ຢູ່? ເຈົ້າ ເຈົ້າ ໄດ້ເຈົ້າ. ຂໍນອບນ້ອມແດ່ພະຜູ້ມີພະພາກເຈົ້າ ຜູ້ໄກຈາກກິເລດ ຕັດສະຮູ້ຊອບໄດ້ດ້ວຍພະອົງເອງ. ພະຜູ້ມີພະພາກເຈົ້າ ຜູ້ເປັນພະອະລະຫັນ ດັບເພີງກິເລດ ເພີງທຸກສິ້ນເຊີງ ຕັດສະຮູ້ຊອບໄດ້ດ້ວຍພະອົງເອງ. ຂ້າພະເຈົ້າຂໍອະພິວາດພະຜູ້ມີພະພາກເຈົ້າ ຜູ້ຮູ້ ຜູ້ຕື່ນ ຜູ້ເບີກບານພະອົງນັ້ນ. ພະທຳເປັນທຳທີ່ພະຜູ້ມີພະພາກເຈົ້າຕັດໄວ້ດີແລ້ວ. ຂ້າພະເຈົ້າຂໍນະມັດສະການພະທຳ. ພະສົງສາວົກຂອງພະຜູ້ມີພະພາກເຈົ້າປະຕິບັດດີແລ້ວ. ຂ້າພະເຈົ້າຂໍນອບນ້ອມແດ່ພະສົງ. ສາທຸ ສາທຸ ສາທຸ. ສາທຸ ສາທຸ ຂອບໃຈເຈົ້າ. ໂດຍ ທ່ານອາຈານ. ສະບາຍດີ ອ້າຍພັນ ອ້າຍພັນໄດ້ຍິນບໍ່ເຈົ້າ? ໄດ້ຍິນຄັບ. ອ້າຍເປັນຜູ້ໃໝ່ ອ້າຍບໍ່ເຄີຍຟັງ. ໂດຍ ອ້າຍເຂົ້າມາລະຂໍຄວາມເມດຕາຈາກທ່ານອາຈານເນາະ. ອ້າຍຢາກຖາມຫຍັງເພິ່ນບໍ່? ມີຄຳຖາມຫຍັງເພິ່ນບໍ່? ໃຫ້ໂອກາດອ້າຍກ່ອນເຈົ້າ. ໂດຍ ຂໍອະນຸຍາດໃນກຸ່ມເດີ ຂໍເມດຕາເພິ່ນກ່ອນເຈົ້າ. ໂດຍ ຂໍອະນຸຍາດຄື ອາຈານ ມັນເປັນຈັ່ງຊີ້ ຄັນວ່າຄົນປ່ວຍເຊົາໃໝ່ ແຕ່ກ່ອນຫັ້ນ ຄັນວ່າບໍ່ໄດ້ປ່ວຍຫັ້ນ ຄອບຄົວ ໝູ່ເພື່ອນນັບຖື ແຕ່ຂ້ານ້ອຍປ່ວຍມານີ້ກະບໍ່ມີຄົນຢາກນັບຖື ແບບລັງກຽດ ແບບບໍ່ໃຫ້ກຽດເຮົາຊີ້ນະ. ຂ້ານ້ອຍບໍ່ມີທາງອອກ ຂໍອະນຸຍາດ ຢາກໃຫ້ອາຈານສອນຂ້ານ້ອຍແດ່ ຂ້ານ້ອຍເຮັດແບບໃດເຂົາຈັ່ງຄ່ອຍຊິຢູ່ໄດ້. ຂະໜາດຄົນໃກ້ໂຕກະ ເຂົາກໍບໍ່ນັບຖື ແຕ່ຂ້າເຮົາປ່ວຍມານີ້ ປ່ວຍມັນເປັນລັກສະນະປ່ວຍໜັກແດ່ ແຕ່ວ່າດຽວນີ້ຫາກເຊົາຫຼາຍແລ້ວດຽວນີ້. ໂດຍ ອ້າຍ ຄຳຖາມຄື ບໍ່ສະບາຍແລ້ວ ຄົນລອບຂ້າງປ່ຽນໄປແມ່ນບໍ່ອ້າຍ? ເຫັນວ່າເຂົາເຈົ້າບໍ່ນັບຖືເຮົາຄືມື້ກ່ອນ ແບບວ່າເຮົາເປັນຜູ້ແບບ ເຮົາຮູ້ສຶກໄປເອງບໍ່ວ່າເຮົາເປັນຄົນທີ່ແບບວ່າບໍ່ມີປະໂຫຍດ ແລ້ວເຮົານ້ອຍໃຈ ຜູ້ອື່ນບໍ່ນັບຖື ເຮົາຮູ້ສຶກໄປເອງໄປບໍ່? ແຕ່ກໍບໍ່ເປັນຫຍັງດອກ ແຕ່ຮູ້ສຶກໄປເອງ ຫຼືວ່າມັນແມ່ນແທ້ ມັນກະມີສາເຫດຂອງມັນໝົດນະເຈົ້າ. ສາເຫດທັງໝົດກໍຕ້ອງໃຫ້ອາຈານເປັນຜູ້ບອກ ແຕ່ເສັງບອກໄດ້ວ່າ ສາເຫດເພາະວ່າມັນມີເຮົາ ຫຼັກໆຫັ້ນນະ ມັນມີເຮົາ ມັນມີຕົວເຮົາ ມີຕົວເຂົາ ມີຕົວເຮົາ ມີຄວາມເປັນເຮົາສູງ ມີຄວາມເປັນເຂົາສູງ ເຮົາຫຼົງໃນວັດຕະວ່າມີເຮົາຫັ້ນນະ ໃນນາມສົມມຸດ ຊຶ່ງອ້າຍບໍ່ເຄີຍຟັງມາກ່ອນນະ. ໂດຍ ເຮົາຕ້ອງຄ່ອຍໆໄປນະ ດຽວໃຫ້ທ່ານອາຈານເມດຕາເວົ້າ ເພາະວ່າເສັງກໍເປັນຜູ້ຮູ້ໜ້ອຍ ເປັນຜູ້ຮຽນນຳເພິ່ນຫັ້ນນະ ແຕ່ເສັງກໍເຂົ້າໃຈວ່າເປັນນຳເຮົາ ມີເຮົາສູງ ຊຶ່ງຕອນນີ້ຕ້ອງໄດ້ຟັງ ແລ້ວກໍໄຕ່ຕອງເດ້ອ້າຍ ອ້າຍຈຶ່ງຈະເຂົ້າຕົງນັ້ນໄດ້. ເປັນບຸນລະເດ້ອ້າຍ ຖ້າຫາກ ຖ້າອ້າຍບໍ່ສະບາຍ ອ້າຍບໍ່ມີເຫດການແບບຊີ້ນະ ກໍບໍ່ສົ່ງໃຫ້ມາໄດ້ຍິນ ໄດ້ຟັງສິ່ງທີ່ປະເສີດ. ສິ່ງທີ່ເຮົາກຳລັງຟັງຢູ່ໃນຊົ່ວໂມງນີ້ ເຮັດຢູ່ຊົ່ວໂມງນີ້ ເປັນສິ່ງທີ່ປະເສີດສຸດທີ່ເກີດມາເປັນຄົນ ບໍ່ເສຍຊາດເກີດເລີຍ ໄດ້ຍິນສິ່ງນີ້ນະ. ເຊິ່ງບ້ານຫຼັງໃຫຍ່ ເຊິ່ງເງິນທີ່ເຮົາມີກໍບໍ່ໄດ້ວ່າມີຫຼາຍກວ່າຄົນອື່ນ ສ່ຳເຮົາທີ່ເຮົາມີນະ ບໍ່ໄດ້ມີຄ່າຫຍັງເລີຍ ທໍ່ທີ່ໄດ້ຍິນອັນນີ້ນະ. ແຕ່ວ່າມັນກໍມີໃນລ້ຽງຊີບຂອງເຮົານະ ແຕ່ຄັນວ່າລວມຄວາມປະເສີດ ມັນປຽບທຽບກັນບໍ່ໄດ້ເລີຍ ສຳລັບສິ່ງທີ່ຈະໄດ້ຍິນມື້ນີ້ເຂົ້າມາໃນກຸ່ມນີ້ນະ. ເພາະວ່າເປັນຄຳຂອງພະພຸດທະອົງແທ້ໆ ທີ່ເອົາມາ ອາຈານເພິ່ນເອົາມາບອກ ຊຶ່ງກໍບໍ່ແມ່ນຄຳຂອງອາຈານ ແຕ່ເພິ່ນກໍສຶກສາມາທັງຊີວິດ. ເຮົານີ້ກໍຖືວ່າເປັນຜູ້ໂຊກດີ ເພິ່ນສຶກສາມາກໍສ່ຳເພື່ອເຮົາ ເພາະເພິ່ນກັ່ນຕອງມາໝົດແລ້ວ ໄ ຕ່ຕອງມາໝົດແລ້ວ ເພິ່ນຈະໄດ້ອະທິບາຍໃຫ້ເຮົາ. ກໍດີໃຈນຳອ້າຍທີ່ໄດ້ມາຍິນຕົງນີ້ຫັ້ນນະ ເປັນດີແລ້ວອ້າຍ ທີ່ມັນໄດ້ມາຈຸດນີ້ຫັ້ນນະ ເປັນຄວາມໂຊກດີເດີອ້າຍເດີ. ຊັ້ນກໍຈະໄດ້ຂໍທ່ານອາຈານເມດຕາອະທິບາຍ ແລ້ວຄັນອ້າຍບໍ່ເຂົ້າໃຈຫຍັງກໍຖາມເພິ່ນອີກໄດ້ ເພິ່ນມີເມດຕາແບບບໍ່ມີປະມານເລີຍ ເພາະວ່າເສັງຮູ້ມາດົນແລ້ວ ເຫັນເພິ່ນເປັນແບບນີ້ຫັ້ນນະ. ແລ້ວຢູ່ໃນກຸ່ມກໍມີແຕ່ພີ່ແຕ່ນ້ອງເຮົາເຈົ້າ. ຂໍເຊີນທ່ານອາຈານເມດຕາເລີຍເນາະ. ໂດຍ ອະນຸໂມທະນາກັບທ່ານນາງທອງເສງ ກະອະນຸໂມທະນາກັບທ່ານທອງພານ ແລ້ວກະ ໂດຍ ສະບາຍດີທ່ານວັນ ທ່ານວັນ ກະທ່ານ ໂດຍ ສະບາຍດີທ່ານອາຈານ. ສະບາຍດີ. ມື້ນີ້ທ່ານພົງກໍບໍ່ເຂົ້າມາເນາະ. ໂດຍ ໄດ້ຍິນວ່າເພິ່ນຄາຂະນ້ອຍ ຢູ່ຄົນລະໝ່ອງກັນອາຈານ. ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ ກໍຕາມການຕາມເວລາ ຕາມຄວາມສະດວກກັນແຫຼະ ບໍ່ເປັນຫຍັງດອກ. ໂດຍ ແລ້ວກໍທ່ານກຸດຈີ ທ່ານກຸດຈີເພິ່ນກໍມາເດ້ມື້ນີ້. ໂອ້ ດີ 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 ມານຳກັນເນາະ. ສຳບາຍດີ. ທ່ານທອງພານ ຂະນ້ອຍກໍຊິຂໍອະນຸຍາດບາດຄຳສົນທະນາກັບທ່ານເນາະ. ທ່ານກໍຖາມ ຖາມ ໂດຍ ກໍເປັນເລື່ອງທຳມະດາເດ້ ບໍ່ແມ່ນແຕ່ທ່ານດອກ ກໍເປັນສູ່ຄົນນັ້ນແຫຼະ. ອັນນີ້ກໍເປັນທຳມະດາ ໂດຍ ເພິ່ນທຳມະດານີ້ ເພິ່ນວ່າເປັນທຳມະຕົວະ ທຳມະຄືຄວາມຈິງເດ້. ເປັນຈັ່ງຊີ້ແຫຼະ. ອາຈານ ຂໍອະນຸຍາດຖາມ ຄືວ່າຂະນ້ອຍຄົນປ່ວຍເຊົາໃໝ່ ເຊົາກໍຍັງບໍ່ 100% ຢູ່ດອກ. ແຕ່ກ່ອນຫັ້ນ ຂະນ້ອຍບໍ່ໄດ້ປ່ວຍຫັ້ນ ຄົນຢູ່ໃກ້ຕົວ ຄົນໃນຄອບຄົວບໍ ໝູ່ພວກ ມີຄົນນັບຖື ໜ້າຖືຕາ. ແຕ່ຂະນ້ອຍປ່ວຍ ລ້າງມືໄປລ້າງມືໄປລ້າງມື ປີ້ນເລີຍ ແບບວ່າເຮົານີ້ຄືບໍ່ ເຂົາບໍ່ໃຫ້ກຽດເຮົາຊີ້ນະ. ຂະນ້ອຍບໍ່ມີທາງອອກ ປຶກສານ້ອງ ນ້ອງລາວວ່າດຶງເຂົ້າກຸ່ມອາຈານ. ດີແລ້ວ ດີແລ້ວ ດີແລ້ວ. ຂະນ້ອຍຂໍອະນຸຍາດລົມກັບທ່ານທອງພານ ການທີ່ຄົນຍ້ອງເຄົາລົບນັບຖືເຮົາກໍດີ ການທີ່ເຮົາມີກຽດມີຍົດກໍດີ ການທີ່ເຮົາມີລາບກໍດີ ແລ້ວກໍການທີ່ເຮົາມີຄວາມສຸກກໍດີ ອັນຕົງກັນຂ້າມ ການທີ່ເຂົາບໍ່ນັບຖືເຮົາກໍດີ ເຮົາເສື່ອມລາບກໍດີ ເຮົາເສື່ອມຍົດກໍດີ ມີຄົນນິນທາກໍດີ ທ່ານວ່າອັນນີ້ມັນເປັນແຕ່ທ່ານທອງພານ ຫຼືວ່າເປັນກັບສູ່ຄົນທີ່ເກີດມາໃນໂລກນີ້? ຂະນ້ອຍກໍບໍ່ຮູ້ຈັກຄືກັນ ແຕ່ຂະນ້ອຍຮູ້ສຶກແຕ່ວ່າຕົວເອງນີ້ຕ່ຳຕ້ອຍ ມັນເປັນຈັ່ງໃດ ແຕ່ຂ້າປ່ວຍວັນນີ້ ເຂົາເຈົ້າເປັນຈັ່ງໃດຊີ້ນະ. ກໍແມ່ນຢູ່ ອັນທີ່ຂະນ້ອຍຖາມທ່ານນີ້ວ່າ ທັງສອງຝ່າຍນີ້ ຝ່າຍທີ່ເຂົາເຄົາລົບນັບຖືກໍດີ ເຂົາຍົກຍ້ອງກໍດີ ຫຼືວ່າເຮົາມີຄວາມສຸກກໍດີ ມີລາບມີຍົດກໍດີ ອັນນີ້ກໍເປັນທຳມະດາຂອງຄົນທົ່ວໆໄປ ກໍເປັນຈັ່ງຊີ້ທັງເບິດ ແມ່ນບໍ່? ແມ່ນ. ບັດທີນີ້ລາງເທື່ອມັນກໍຕົງກັນຂ້າມເດ້ ຊິໄດ້ລາບກໍບໍ່ໄດ້ ກໍເສື່ອມລາບ ໄດ້ຍົດໄດ້ການຍົກຍ້ອງນັບຖືກໍບໍ່ໄດ້ ທີ່ເຂົາສັນລະເສີນກໍບໍ່ສັນລະເສີນ ກໍມີນິນທາ ແທນທີ່ຊິສຸກກໍເປັນທຸກ ອັນນີ້ກໍເປັນຂອງເກີດຂຶ້ນກັບຄົນທຸກໆຄົນແມ່ນບໍ່? ບໍ່ແມ່ນວ່າໄດ້ແຕ່ສ່ວນດຽວວ່າ ມີຄົນຍ້ອງຕະຫຼອດ ໄດ້ລາບກໍຕະຫຼອດ ໄດ້ຍົດຕະຫຼອດ ມີຄວາມສຸກຕະຫຼອດ ຈັ່ງຊີ້ເຈົ້າເຄີຍເຫັນບໍ່? ທ່ານທອງພອນເຄີຍເຫັນບໍ່? ບໍ່. ວ່າເປັນຈັ່ງຊີ້ຕະຫຼອດໄປເລີຍ ບໍ່ມີແມ່ນບໍ່? ບໍ່ ມັນກໍມີປະປົນກັນໄປເນາະອາຈານເນາະ. ນີ້ແຫຼະ ອັນນີ້ແຫຼະ ອັນນີ້ແຫຼະ. ບັດທີນີ້ຄົນທີ່ມີທຸກໂດຍສ່ວນດຽວ ບັດນີ້ມີຄົນມີດ່ານິນທາເບິດມື້ເບິດເວັນຕະຫຼອດຊີວິດ ຕັ້ງແຕ່ເກີດມາຈົນຕາຍ ມີຕັ້ງແຕ່ຄົນມາດ່າມາວ່າມານິນທາ ມາປ້ອຍມາຈົ່ມມານັ້ນມານີ້ໃຫ້ ຄືວ່າເຮົາເຮັດອີ່ຫຍັງກໍບໍ່ໄດ້ ມີແຕ່ບໍ່ໄດ້ຈັກແນວເລີຍ ອັນນີ້ກໍເສື່ອມລາບເດ້. ແມ່ນ. ບັດນີ້ມີແຕ່ທຸກຕະຫຼອດ ຕັ້ງແຕ່ເກີດມາຈົນຮອດຕາຍ ມີຄົນແນວນີ້ມີບໍ່? ບໍ່ມີດອກ ມັນຕ້ອງມີດີມີຊົ່ວເນາະອາຈານເນາະ. ອັນນີ້ແຫຼະ ອັນນີ້ແຫຼະ ພະພຸດທະເຈົ້າເພິ່ນຕັດວ່າອັນນີ້ເປັນທຳມະເດ້ ເປັນທຳມະຄືເປັນຄວາມຈິງ. ຄຳວ່າທຳມະໝາຍຄວາມວ່າເປັນຄວາມຈິງ ຄວາມຈິງໝາຍຄວາມວ່າຜູ້ໃດກໍຕາມ ທີ່ບໍ່ແມ່ນວ່າແຕ່ທ່ານທອງພອນຢ່າງຜູ້ດຽວເດ້ ຂ້ານ້ອຍກໍເປັນ ຜູ້ໃດກໍເປັນ ບໍ່ມີຜູ້ໃດທີ່ບໍ່ເປັນຈັ່ງຊີ້ເດ້. ບໍ່ແມ່ນວ່າໃນສະໄໝທີ່ເຮົາເກີດມາເດ້ ຕັ້ງແຕ່ກ່ອນທີ່ເຮົາເກີດກໍຕາມ ໃນສະໄໝພຸດທະເຈົ້າກໍຕາມ ຫຼືວ່າກ່ອນພະພຸດທະເຈົ້າກໍຕາມ ຕັ້ງແຕ່ຕັ້ງໂລກມາພຸ້ນແຫຼະ ໃນອະດີດທີ່ຜ່ານມາເຮົານັບບໍ່ຖ້ວນຫັ້ນນະ. ໃນປັດຈຸບັນໂລກນີ້ ບໍ່ແມ່ນວ່າແຕ່ພວກເຮົາເດ້ ບໍ່ແມ່ນວ່າແຕ່ປະເທດລາວ ປະເທດໃດກໍແລ້ວແຕ່ ຫຼືປະເທດໄທ ປະເທດໃດໆກໍຕາມໃນໂລກນີ້ລະ ອັນທີ່ມີຄົນໄດ້ລາບໄດ້ຍົດ ມີຄວາມສຸກສັນລະເສີນໂດຍສ່ວນດຽວນີ້ບໍ່ມີເດ້. ກໍມີສຸກແດ່ ມີທຸກແດ່ ມີໄດ້ແດ່ ມີເສຍແດ່ ມີນິນທາແດ່ ສັນລະເສີນແດ່ ມີທຸກມີສຸກ ເປັນຈັ່ງຊີ້. ອັນພະພຸດທະເຈົ້າເອງຫັ້ນນະ ເພິ່ນເປັນພະບໍລົມມະສາສະດາຂອງເທວະດາ ແລະ ມະນຸດທັງຫຼາຍເດ້ ເປັນຜູ້ທີ່ບໍລິສຸດ ໝົດຈົດຈາກກິເລດເບິດແລ້ວ ມີພະປັນຍາອັນສູງສຸດກວ່າເທວະດາ ແລະ ມະນຸດທັງຫຼາຍ ດັບກິເລດໄດ້ເບິດ ບໍ່ມີ ກິເລດເສົ້າໝອງຫຍັງໃນຈິດໃນໃຈເພິ່ນເລີຍ. ແລ້ວເພິ່ນກໍມີພະມະຫາກະລຸນາເດ້ ບຳເພັນບາລະມີຕັ້ງສີ່ອະສົງໄຂແສນກັບພຸ້ນນະ. ເພື່ອຫຍັງ? ເພື່ອທີ່ຕັດສະຮູ້ທຳ ແລ້ວກໍສະແດງທຳໃຫ້ຄົນພົ້ນຈາກຄວາມທຸກໃນຊີວິດປັດຈຸບັນ. ຊີວິດປັດຈຸບັນ ທຸກກໍຄືໄຟ ຄືໂລພະ ໂທສະ ໂມຫະ ແລ້ວກໍພົ້ນຈາກທຸກຂອງຄວາມເກີດ ຄວາມແກ່ ຄວາມເຈັບ ຄວາມຕາຍເດ້. ແລ້ວເພິ່ນກໍສັ່ງສອນນຳປະໂຫຍດມາໃຫ້ເທວະດາ ແລະ ມະນຸດ. ເພິ່ນໄດ້ຈຳວັດ ຄືໄດ້ນອນບັນທົມ ແຄ່ 3 ຊົ່ວໂມງເທົ່ານັ້ນ 24 ຊົ່ວໂມງເດ້. ປານນັ້ນກໍຍັງມີຄົນມາດ່າເພິ່ນກໍມີ, ນິນທາເພິ່ນກໍມີ, ມາທຳລາຍເພິ່ນກໍມີ, ເຮັດໃຫ້ເພິ່ນໄດ້ຄວາມລຳບາກກາຍກໍມີ, ແລ້ວກໍມີຄົນມາສັນລະເສີນເພິ່ນກໍມີ, ມີຄົນຖວາຍສັກກາລະເຄົາລົບນົບນອບກໍມີ. ເຫັນບໍ່? ຂະໜາດພະພຸດທະເຈົ້າເດ້ ບໍ່ແມ່ນແຕ່ທ່ານທອງພານຜູ້ດຽວເດ້ ບໍ່ແມ່ນທ່ານທອງພານຜູ້ດຽວເດ້ ເປັນຈັ່ງຊີ້ໝົດ. ໂດຍ ບັດທີນີ້ ເຄີຍເຫັນພະພຸດທະຮູບຢູ່ໃນໂບດບໍ່? ເຄີຍເຫັນ ເຄີຍເຫັນຢູ່. ແລ້ວກໍມີຄົນ ລາງຄົນກໍວ່າ ໂອ້ຍ ງາມເນາະ ອົງນີ້ເນາະ ໂອ້ຍ ຈະແມ່ນເຮັດງາມ. ລາງຄົນວ່າ ໂອ້ຍ ອົງນີ້ບໍ່ງາມວ່າ ປັ້ນຈັ່ງໃດກໍບໍ່ຈັກ. ອ້າວ ຄືຈັ່ງຍາວໄປຈັ່ງຊັ້ນ ຄືຈັ່ງແຂນໄປຈັ່ງຊີ້ ຄືຈັ່ງຊັ້ນຈັ່ງຊີ້. ເອົາ ວ່າໄປເດ້ບາດນີ້ ເພິ່ນບໍ່ໄດ້ກ່ຽວຫຍັງ ເພິ່ນກໍບໍ່ໄດ້ມາກ່ຽວມາຂ້ອງ ເຮົາກໍໄປຕີກໍມີເດ້ບາດທີນີ້ ຍ້ອງກໍມີບາດ. ແມ່ນໆ ລາງຄົນ ເຄີຍໄດ້ຍິນຢູ່. ອັນນີ້ນີ້ ພະພຸດທະເຈົ້າເພິ່ນສະແດງວ່າເປັນທຳມະ ບໍ່ແມ່ນຂອງໃໝ່ເດ້ ເປັນຂອງເກົ່າ. ກໍໝາຍຄວາມວ່າເກີດຈັ່ງຊີ້ແຫຼະ ແມ່ນມີທ່ານທອງພອນກໍຕາມ ມີຂ້ານ້ອຍກໍຕາມ ຫຼືບໍ່ມີກໍຕາມ ໃນໂລກນີ້ກໍເປັນຈັ່ງຊີ້ ເປັນທຳມະດາເດ້. ຄຳວ່າທຳມະ ແປວ່າສະພາບທີ່ເປັນຈິງ ສະພາບທີ່ເປັນທຳມະດາ. ບັດທີນີ້ ຄັນທ່ານທອງພອນ ຫຼື ຂ້ານ້ອຍນີ້ນະ ໄປຖືສາຫາຄວາມເອົາແນວນັ້ນ ສົມມຸດວ່າ ເຂົາເຈົ້ານິນທາແດ່ ເຂົາເຮັດໃຫ້ເຮົາເກີດທຸກແດ່ ເຮົາເສື່ອມລາບແດ່ ແລ້ວກະເສື່ອມຍົດແດ່ ໃນສ່ວນເຫຼົ່ານີ້ ເຮົາກໍບໍ່ມີຄວາມສຳບາຍໃຈແມ່ນບໍ່? ມີຄວາມທຸກໃຈແບບທີ່ທ່ານເວົ້ານີ້ແມ່ນບໍ່? ລຳບາກໃຈຫຼາຍ ແມ່ນ ລຳບາກໃຈຫຼາຍ. ອັນນັ້ນກໍໝາຍຄວາມວ່າ ຂ້ານ້ອຍເວົ້າມື້ກີ້ນີ້ວ່າເປັນເລື່ອງທຳມະດາຂອງໂລກ ຜູ້ໃດກໍເປັນຈັ່ງຊີ້. ບັດທີນີ້ ອັນນັ້ນນີ້ມັນເປັນພາຍນອກ ມັນເປັນຢາພິດ. ຢາພິດໝາຍຄວາມວ່າຈັ່ງໃດ? ໝາຍຄວາມວ່າ ຄັນທ່ານນັ້ນເອົາຢາພິດມາກິນນີ້ ທ່ານຊິມີຄວາມຮູ້ສຶກຈັ່ງໃດໃນໂຕຂອງທ່ານນະ? ທ່ານສຳບາຍດີບໍ່? ບໍ່ແລ້ວ ບໍ່ສະບາຍດີ ຖ້າມີຢາພິດ. ບັດທີນີ້ ໝູ່ເຮົາກໍດີ ພວກເຮົາກໍດີ ຄົນເຮົາຮູ້ຈັກນັ້ນນີ້ ປຸບເຂົານິນທາເຮົາແດ່ ເອົາ ເຂົາບໍ່ເຄົາລົບນັບຖືໂນ່ນນີ້ນະ ມັນເປັນເລື່ອງຂອງເຂົາເດ້ ບໍ່ແມ່ນເລື່ອງຂອງທ່ານທອງພັດເດ້. ແຕ່ວ່າທ່ານທອງພັດ ທ່ານທອງພອນກັບໄປເອົາມາໃສ່ໃຈເຈົ້າຂອງ ບາດທີວ່າ ທອງພານ ທອງພອນ ທ່ານທອງພານ ຂໍໂທດ ຂໍໂທດຫຼາຍໆ ເຮົາກໍໄປເອົາມາເດ້ ບາດທີນີ້ ເອົາ ເຮົາໄປເອົາອັນທາງນອກຫັ້ນນະ ມັນກໍບໍ່ກ່ຽວຫຍັງກັບເຮົາດອກ ປາກເຂົາມີເຂົາກໍເວົ້າໄປ ກິລິຍາອາການເຂົາຢາກເຮັດກໍເປັນເລື່ອງຂອງເຂົາເດ້. ອັນນັ້ນມັນກໍເປັນອະກຸສົນຂອງເຂົາທີ່ເກີດຂຶ້ນກັບເຜົາຈິດ ກິລິຍາອາການສະແດງອອກກໍເປັນສິ່ງທີ່ບໍ່ດີບໍ່ງາມ ຜູ້ໃດເຫັນກໍບໍ່ໄດ້ຊື່ນຊົມຍິນດີວ່າເຂົາເຮັດດີເດ້ ບໍ່ໄດ້ຊື່ນຊົມຍິນດີວ່າມັນເປັນກຸສົນ ເປັນສິ່ງທີ່ດີງາມເດ້. ແຕ່ວ່າອັນທ່ານທອງພານໄປເຫັນກັນ ໄປເຫັນແນວນັ້ນກໍເອົາເຂົ້າມາໃນເຈົ້າຂອງເດ້ ບັດທີນີ້ ກໍສ່ຳວ່າອັນຄວາມຊົ່ວຄວາມບໍ່ດີທີ່ເຂົາເຮັດນັ້ນ ເຮົາກໍໄປຫອບເອົາມາເດ້ ຫອບເອົາເຂົ້າມາວ່າມັນເປັນທອງຄຳ ວ່າມັນເປັນຢາອະມະລິດຊັ້ນຕົວະ ທີ່ແທ້ເປັນຢາພິດ ອັນມັນຊິຖືກຕ້ອງບໍ່ລະ? ເຮົາເອົາຢາພິດເຂົ້າມາກິນເດ້ ມັນຢູ່ທາງນອກພຸ້ນເດ້. ໂດຍ ຖືກບໍ່? ແມ່ນຢູ່ອາຈານ ມັນນັ້ນ ມັນໜັກໃຈ ມັນຫຼາຍ ເພາະວ່າມັນນັ້ນ ນີ້ນະ ມັນໜັກໃຈນີ້ກໍສະແດງວ່າມັນຢູ່ທາງນອກ ກໍບໍ່ກ່ຽວຫຍັງກັບທ່ານທອງພານເດ້ ເຂົາເວົ້າໄປກັບປາກເຂົາເຈົ້າ ໃຈເຂົາເຈົ້າ ໃຈເຂົາເຈົ້າ ເຂົາເຈົ້າກໍເປັນອະກຸສົນເອງ ເປັນໃຈທີ່ເສົ້າໝອງເອງ ເປັນໃຈທີ່ເປັນໄຟຮ້ອນເອງ ເຂົາສະແດງອອກມານັ້ນ ມັນກໍເປັນເລື່ອງຂອງເຂົາ ເຜົາໃຈເຮົາ ແຕ່ວ່າເຮົາຄິດວ່າເຂົາວ່າໃຫ້ເຮົາ ເຮົາກໍໄປເອົາມາ ບັດທີນີ້ກໍສ່ຳກັນກັບອັນເຂົາເຈົ້າຂົນຂະຫຍະຜ່ານໜ້າບ້ານທ່ານນະ ຫຼືຜ່ານ ເຂົາສູບສ້ວມຜ່ານໜ້າບ້ານທ່ານ ທ່ານເຫັນ ໂອ້ ທອງຄຳຕົວນີ້ ເອົາມາ ເອົາມາ ມາເທໃສ່ບ້ານຂ້ານ້ອຍແດ່ ເອົາມາໃສ່ແດ່ ເອົາມາໃສ່ແດ່ ໃສ່ແດ່ ມັນຊິຖືກຕ້ອງບໍ່ລະ? ອັນນີ້ຄວາມທຸກມັນບໍ່ໄດ້ຢູ່ທາງນອກເດ້ ມັນຢູ່ໃນຕອນທີ່ເຮົາໄປເອົາມາແບກໄວ້ ເອົາມາແບກໄວ້ ມັນຢູ່ທາງນອກ ມັນເປັນເລື່ອງຂອງເຂົາ. ບັດທີນີ້ ອັນເຂົາຊົມທ່ານກໍດີ ເອົາ ເຂົາໃຫ້ຂອງທ່ານກໍດີ ເອົາ ເຂົາໃຫ້ກຽດ ເຂົາຊົມ ເຂົາອັນນັ້ນອັນນີ້ ຍົກຍ້ອງສັນລະເສີນ ແລ້ວກະທ່ານກໍຮູ້ສຶກວ່າມີຄວາມສຳບາຍໃຈ ສຸກໃຈ ໂນ່ນນີ້ນັ້ນ. ອັນເຂົາຍົກຍ້ອງສັນລະເສີນອີ່ຫຍັງກໍໄດ້ ກໍຕາມທີ່ເຂົາເຮັດຂຶ້ນມາໃນການເວົ້າການຈານັ້ນນີ້ ມັນກໍເປັນສ່ວນດີງາມຂອງເຂົາທາງກາຍທາງວາຈາເດ້. ອັນທ່ານທອງພອນຊິດີໃຈຫຼືບໍ່ດີໃຈ ມັນກໍເປັນເລື່ອງຂອງທ່ານທອງພອນເດ້ ມັນຄົນລະຕອນກັນເດ້. ແຕ່ວ່າເຮົາກໍໄປດຶງເຂົ້າມາອັນໃສ່ໂຕເຮົາ ເຮົາໄປພອຍດີໃຈນຳເຂົາ ຈະວ່າເຂົາວ່າເຮົາດີຈັ່ງຊັ້ນຈັ່ງຊີ້ ກໍມີເຂົາມີເຮົາເດ້. ບັດທີນີ້ຄັນບໍ່ເປັນຈັ່ງຊັ້ນນະ ບໍ່ ບໍ່ເປັນໄປຕາມທີ່ເຮົາຕ້ອງການເດ້. ຄວາມບໍ່ພໍໃຈນີ້ ຄວາມທຸກນີ້ ເພິ່ນວ່າໂທສະທີ່ເກີດຂຶ້ນ ກໍມີອັນຄວາມບໍ່ສຳບາຍໃຈ ຄວາມທຸກເກີດຂຶ້ນນຳ ຕາມທີ່ທ່ານທອງພອນເວົ້າເມື່ອກີ້ນີ້ແຫຼະ. ອັນນັ້ນມັນກໍເກີດຈາກໂທສະ ຄືຄວາມບໍ່ພໍໃຈ. ຄຳວ່າໂທສະແປວ່າສິ່ງທີ່ເກີດກັບຈິດ ເພິ່ນວ່າເຈຕະສິກ ພາສາບາລີ ພາສາໄທ ພາສາລາວເຮົາກໍວ່າຈິດຕະ ກໍເປັນຈິດນີ້ແຫຼະ ແລ້ວກໍເຈຕະແປວ່າສິ່ງທີ່ເກີດກັບຈິດ ພວກເຮົາກໍວ່າສິ່ງທີ່ເກີດກັບຈິດ. ໂທສະທີ່ມັນເກີດຂຶ້ນມານະ ຄືເຮົາຄວາມບໍ່ພໍໃຈເດ້. ຫງຸດຫງິດບໍ່ພໍໃຈ ບັດທີນີ້ອັນທີ່ບໍ່ພໍໃຈນັ້ນກໍມີຄວາມທຸກເກີດນຳເດ້. ເອີ້ນວ່າເປັນເວທະນາ ຄືຄວາມຮູ້ສຶກທີ່ເປັນທຸກແລ້ວ ຢ່າງທ່ານທອງພານວ່າເມື່ອກີ້ນີ້ ອັນນັ້ນແປວ່າຈັ່ງໃດ? ແປວ່າອັນຢາພິດຢູ່ທາງນອກ ທ່ານກໍໄປຂໍຢາພິດເຂົາມາ ບໍ່ໄດ້ຂໍດອກ ເຂົາມີຢູ່ ເຮົາກໍໄປຍາດເອົາມາເດ້ ເອົາມາກໍມາໃສ່ໃນຈິດໃນໃຈເຮົານີ້ແຫຼະ ໃສ່ໃນຈິດໃນໃຈຂອງເຮົານີ້ ເພິ່ນວ່າເຈຕະສິກ ເປັນສິ່ງທີ່ເກີດກັບຈິດ. ຄັນເປັນໄປຕາມທີ່ເຮົາຢາກໄດ້ ກໍໄດ້ລາບໄດ້ຍົດສຸກສັນລະເສີນ ເຂົາຍົກຍ້ອງນັບຖືໂນ່ນນີ້ ເຮົາກໍດີໃຈ ອັນນັ້ນເປັນຄວາມຕິດຂ້ອງເດ້ ເພິ່ນວ່າເປັນໂລພະ ກໍເປັນສິ່ງທີ່ເກີດກັບຈິດຄືກັນ. ເກີດຂຶ້ນແປັບດຽວ ເຮົາກໍຢາກໄດ້ອີກເດ້ບັດນີ້ ອັນນັ້ນກໍເປັນໄຟຄືກັນ ເພາະເຮົາຢາກໄດ້ອີກ ແຕ່ວ່າມັນເກີດຂະນະດຽວເດ້ ຂະນະແປັບດຽວເທົ່ານັ້ນ ຂະນະຈິດດຽວເກີດຂຶ້ນປຸບ ແລ້ວມັນກໍດັບ ພໍດັບແລ້ວທ່ານກໍຢາກໄດ້ອີກ ຢາກໄດ້ໃຫ້ເຂົາຍ້ອງ ເຂົານັ້ນນີ້ ຍົກຍ້ອງສັນລະເສີນ ຢາກມີຄວາມສຸກຈາກທີ່ເຮົາໄດ້ຍິນໄດ້ເຫັນ ບັດທີນີ້ເຮົາກໍຢາກໄດ້ອີກ ອັນນີ້ເພິ່ນວ່າມັນເປັນຄວາມຢາກທີ່ເຜົາໃຈເດ້. ບັດທີນີ້ຄັນມັນບໍ່ໄດ້ຕາມນັ້ນນີ້ ມັນຕົງກັນຂ້າມທີ່ທ່ານທອງພານທີ່ວ່າເມື່ອກີ້ນີ້ ເຂົານິນທາເຮົາ ເຂົາລັງກຽດເຮົາ ໂນ່ນນີ້ນັ້ນເຮົາ ອ້າວ ບໍ່ໄດ້ຈັ່ງຊັ້ນນະ ໂທສະເກີດເດ້ ເພາະວ່າມັນບໍ່ເປັນໄປຕາມທີ່ເຮົາຕ້ອງການ ຕາມທີ່ເຮົາຢາກໄດ້ ໂທສະກໍເກີດ. ພໍເກີດຂຶ້ນມັນກໍເຜົາໃຈເຮົາເດ້ບັດ ພໍເຜົາໃຈເຮົານີ້ ເຮົາກໍເປັນທຸກ ແລະ ກຸ້ມອົກກຸ້ມໃຈ ໂອ້ ຄືເປັນຈັ່ງຊັ້ນ ເປັນຈັ່ງຊີ້ ເປັນຈັ່ງຊັ້ນ. ແທ້ທີ່ຈິງແລ້ວ ອັນໄຟທີ່ມັນເກີດກັບໃຈເຮົານັ້ນນະ ມັນເປັນໂລພະທີ່ຕິດຂ້ອງໃນລາບຍົດສຸກສັນລະເສີນ ມັນກໍເປັນໄຟຄືກັນ ເພາະວ່າມັນຢາກໄດ້ອີກ. ໂດຍ ບັດທີນີ້ຄັນບໍ່ໄດ້ຕາມນັ້ນກໍເປັນໄຟຄືກັນ ເປັນໂທສະ ເຮົາກໍທຸກກຸ້ມອົກກຸ້ມໃຈ. ຕົກລົງວ່າອັນນັ້ນນີ້ ເພາະເຮົາບໍ່ຮູ້ຕາມຄວາມເປັນຈິງວ່າ ອັນທີ່ມັນເກີດກັບຈິດນັ້ນ ມັນກໍບໍ່ແມ່ນເຮົາເດ້ ມັນເປັນສິ່ງທີ່ເກີດກັບຈິດຊື່ໆ ກໍບໍ່ແມ່ນຈິດນຳ. ມັນເກີດຂຶ້ນແລ້ວມັນກໍດັບເດ້ ດັບ ມັນກໍເກີດອີກ ເກີດອີກກໍດັບອີກ ກໍບໍ່ມີເຮົາ ແຕ່ລະຂະນະກໍເປັນຈັ່ງຊີ້. ແຕ່ວ່າອັນນີ້ກໍເລິກໄປ ແຕ່ວ່າກໍເວົ້າໃຫ້ຟັງຊື່ໆ. ບັດທີນີ້ມັນເປັນຈັ່ງຊັ້ນກໍເພາະຫຍັງ? ເພາະເຮົາຍຶດໝັ້ນຖືໝັ້ນວ່າມີເຮົາ ມີເຂົາ ມີຜູ້ນັ້ນ ມີຜູ້ນີ້ ມີເຮົາໄດ້ ມີເຮົາເສຍ. ແທ້ທີ່ຈິງແລ້ວນີ້ ແຕ່ລະຂະນະນັ້ນນີ້ ບໍ່ມີຜູ້ໃດເລີຍເດ້ ມີແຕ່ສະພາບທີ່ເປັນຈິງອັນໜຶ່ງ ເພິ່ນວ່າເປັນທຳມະເດ້. ເຮົາກໍບໍ່ມີ ເຂົາກໍບໍ່ມີ. ເພາະອີ່ຫຍັງ? ເພາະວ່າແຕ່ລະຄົນເກີດມານີ້ ເກີດເທົ່າໃດກໍຕາຍເທົ່ານັ້ນເດ້ ແມ່ນບໍ່? ເຈົ້າວ່າບໍ່? ໂດຍ ບໍ່ມີຜູ້ໃດ ເຈົ້າເຄີຍເຫັນບໍ່ ອັນຄົນເກີດມາບໍ່ຕາຍ? ມັນຕາຍທຸກຄົນຢູ່ແລ້ວເນາະ ອາຈານເນາະ. ກໍຕາຍທຸກຄົນເດ້. ບັດນີ້ອັນເຖົ້າ ເກີດມາແລ້ວບໍ່ເຖົ້າ ເຄີຍມີບໍ່? ບໍ່ມີແລ້ວ. ເຈົ້າຊິວ່າ ເກີດຂຶ້ນມາເປັນເດັກນ້ອຍກໍຕາຍເລີຍ ບໍ່ເຖົ້າ ອັນນີ້ເຈົ້າວ່າແມ່ນບໍ່? ແມ່ນ ມີ ມີ ເກີດມາປີສອງ ມີຢູ່ ມີຕາມທີ່ທ່ານອັນທອງພານເວົ້າ ກໍມີຕາມທີ່ຂ້ານ້ອຍເວົ້ານີ້ລະວ່າມີ. ແທ້ທີ່ຈິງແລ້ວນີ້ ຕອນເກີດກັບຕອນຕາຍນັ້ນນະ ອັນມັນຈັ່ງໃດກໍຕາມ ຕອນເກີດມັນກໍເປັນຂະນະໜຶ່ງເດ້ ຂະນະຕໍ່ມານັ້ນແມ່ນຊິເປັນອັນ 3 ມື້ 2 ມື້ ຫຼືວ່າມື້ໜຶ່ງ ກໍສະແດງວ່າເຖົ້າເດ້ນັ້ນ. ເຖົ້າຈາກການເກີດປ່ຽນໄປແລ້ວ ການປ່ຽນໄປຈາກເກົ່າ ເພິ່ນວ່າເຖົ້າ ແມ່ນບໍ່ລະ? ໂດຍ ແມ່ນຂະນະດຽວ ຂະນະທີ່ທ່ານອັນລົມກັບຂ້ານ້ອຍກັບຕອນນີ້ ມັນຄົນລະຂະນະກັນ ມັນປ່ຽນໄປຈັ່ງຊີ້ ເພິ່ນກໍເອີ້ນວ່າເຖົ້າ ເອີ້ນວ່າເຖົ້າ ເອີ້ນວ່າແປປ່ຽນໄປຈາກເກົ່າ ພາສາເຮົາເອີ້ນວ່າເຖົ້າ ຄືການປ່ຽນໄປຈາກເກົ່ານັ້ນແຫຼະ. ຕົກລົງວ່າຄົນທີ່ເກີດມາໃນໂລກນີ້ ຫຼືວ່າສັດທັງຫຼາຍກໍຕາມ ຫຼືວ່າເທວະດາກໍຕາມ ຄັນເກີດແລ້ວກໍຕ້ອງມີຄວາມແກ່ ມີຄວາມເຈັບ ມີຄວາມຕາຍ ແມ່ນບໍ່? ແມ່ນ ແມ່ນ. ບັດທີນີ້ອັນທີ່ເຮົາຮູ້ຈັກ ຄົນເຮົາຮູ້ຈັກ ບໍ່ຮູ້ຈັກກໍຕາມ ທີ່ເຂົາເກີດກ່ອນເຮົາ ແລ້ວກໍຕາຍໄປກ່ອນເຮົານັ້ນ ເຫຼືອບໍ່? ບໍ່ແລ້ວ ບໍ່ເຫຼືອ. ຄົນໃນສະໄໝພຸດທະການນັ້ນ ທີ່ມີຜູ້ນັ້ນຜູ້ນີ້ ຫຼືວ່າມີພະພຸດທະເຈົ້າກໍດີ ພະອັນອັກຄະສາວົກກໍດີ ພະຫັນຕະສາວົກກໍດີ ຫຼືວ່າປຸຖຸຊົນທັງຫຼາຍ ພະລິຍະບຸກຄົນທັງຫຼາຍ ໃນສະໄໝທີ່ເພິ່ນຍັງມີຊີວິດຢູ່ພຸ້ນ ເພິ່ນກໍເກີດ ພໍເກີດແລ້ວຊຸມື້ນີ້ເພິ່ນຍັງບໍ່ລະ? ບໍ່ຍັງແລ້ວ ບໍ່ເຫັນຕົວຕົນ. ບັດທີນີ້ອັນ ໃນປະຫວັດສາດບັນພະບຸລຸດເຮົາທີ່ເຮົາຮຽນມາວ່າເພິ່ນເປັນຈັ່ງຊັ້ນ ຜູ້ນັ້ນເປັນຈັ່ງຊີ້ຈັ່ງຊຸດ ເພິ່ນກໍມີຊີວິດຄືເຮົານີ້ແຫຼະ ເພິ່ນກໍເກີດມາແລ້ວ ຊຸມື້ນີ້ເພິ່ນຍັງບໍ່? ຍັງເຫຼືອແຕ່ຊື່ເນາະອາຈານເນາະ. ຊື່ ຄັນອັນທ່ານບໍ່ຄິດເຖິງນີ້ຊິມີບໍ່? ບໍ່ມີແລ້ວ ເຮົາຕ້ອງຄິດເຖິງ. ບັດທີນີ້ແມ່ນເຮົາຄິດເຖິງກໍມີບໍ່ລະ ຮູບເພິ່ນນັ້ນ ຮູບປະກາຍເພິ່ນ ຄືວ່າຕົວຕົນຂອງເພິ່ນ ແລ້ວກະນາມະກາຍກັບຈິດ ຄືສະພາບຮູ້ ກັບເຈຕະສິກ ສິ່ງທີ່ເກີດກັບຈິດ ມັນຍັງບໍ່? ໂລພະກໍດີ ໂທສະໂມຫະກໍດີນະ ເກີດແລ້ວຕາຍໄປແລ້ວ ມັນຍັງບໍ່ລະ? ຍັງ ເຮົາກໍຄິດເຫັນເພິ່ນຢູ່ ຄວາມເພິ່ນສັ່ງສອນອັນໃດໄວ້ ເຮົາກໍ ບາງຢ່າງເຮົາກໍຈື່ຢູ່ ເຮົາກໍຮູ້ຢູ່. ອັນເຮົາຈື່ ບັດທີນີ້ໂຕເພິ່ນຍັງບໍ່? ໂຕເພິ່ນບໍ່ຍັງແລ້ວ ຍັງເຫຼືອແຕ່ຫຸ່ນປັ້ນໄວ້ນັ້ນເນາະ. ຫຸ່ນປັ້ນໄວ້ມັນ ຫຸ່ນປັ້ນໄວ້ມັນເພິ່ນບໍ່? ເຮົາກໍບໍ່ຮູ້ເດ້ ເພິ່ນວ່າແມ່ນ ເຮົາກໍວ່າແມ່ນເນາະ ພະພຸດທະເຈົ້າ ສົມມຸດວ່າ ເອົາ ຄຳວ່າອັນທີ່ຫຸ່ນປັ້ນໄວ້ເອີ້ນວ່າພະພຸດທະຮູບ ແປວ່າຮູບ ເພິ່ນເອີ້ນວ່າພະພຸດທະປະຕິມາ ແປວ່າອັນສິ່ງທີ່ແທນຊື່ໆ ເປັນສັນຍະລັກຊື່ໆ ແຕ່ວ່າເພິ່ນຫັນໃຈໄດ້ບໍ່? ບໍ່ມີຊີວິດເນາະ. ກໍນັ້ນແຫຼະ ກໍນັ້ນແຫຼະ ກໍສະແດງວ່າຮູບປະກາຍ ນາມະກາຍຂອງເພິ່ນ ຄືກາຍກໍດີ ຈິດກໍດີ ເຈຕະສິກກໍດີ ອັນແບບທີ່ເພິ່ນເປັນຄືເຮົາຢູ່ນີ້ ບໍ່ຍັງຢູ່ເລີຍ ເກີດເທົ່າໃດກໍຕາຍເທົ່ານັ້ນ ແມ່ນບໍ່? ແມ່ນ. ຕົກລົງວ່າມີເຮົາບໍ່? ມີຕົວຕົນຂອງເຮົາບໍ່? ມີເຮົາບໍ່? ຂ້ານ້ອຍວ່າມັນກໍຕ້ອງມີຄືກັນເບິດຫັ້ນແຫຼະ ເກີດມາກໍຕ້ອງຕາຍ. ເກີດມາກໍຕ້ອງຕາຍ ເກີດມາຕ້ອງເຖົ້າແກ່ ແລ້ວກໍເຈັບປ່ວຍ ແລ້ວກໍຕ້ອງຕາຍຄືກັນເບິດ ແມ່ນບໍ່? ແມ່ນ. ອັນທີ່ຍັງເປັນເຮົາຢູ່ນີ້ ກໍເພາະວ່າເຮົາໄປຍຶດໝັ້ນຖືໝັ້ນວ່າເປັນຕົວຕົນຂອງເຮົາ ເປັນເຮົາ ເປັນຕົວຕົນຂອງເຂົາ ເປັນຜູ້ນັ້ນ ເປັນຜູ້ນີ້ ເປັນຜູ້ເຮົາຮັກ ເປັນຜູ້ເຮົາຊັງ ເປັນຜູ້ເຂົາຍົກຍ້ອງສັນລະເສີນເຮົາ ຫຼືວ່າເປັນຜູ້ເຂົາລັງກຽດເຮົາ. ແທ້ທີ່ຈິງແລ້ວ ເຂົາກໍບໍ່ມີ ເຮົາກໍບໍ່ມີເດ້ ເພາະວ່າທຸກຂະນະດຽວນີ້ກໍເກີດ ທຸກຂະນະດຽວນີ້ເກີດຂຶ້ນແລ້ວກໍດັບ ແລ້ວກໍເກີດຂຶ້ນດັບໄປແລ້ວ ຍັງຢູ່ຄືເກົ່າບໍ່ ເຈົ້າວ່າ? ບໍ່ຍັງແລ້ວ ດັບໄປແລ້ວເນາະ. ດັບໄປແລ້ວ ບໍ່ຍັງຢູ່ແລ້ວ ນີ້ກໍປ່ຽນໄປຈາກເກົ່າແມ່ນບໍ່? ໂດຍ ປ່ຽນແປງໄປແລ້ວ. ປ່ຽນໄປແລ້ວ ບໍ່ຍັງຢູ່ຄືເກົ່າແລ້ວ. ຄັນມັນປ່ຽນໄປແລ້ວ ບໍ່ຍັງຢູ່ຄືເກົ່າແລ້ວນີ້ ມັນຊິເປັນໂຕຜູ້ນັ້ນ ເປັນໂຕຜູ້ນີ້ ເປັນໂຕເຮົາ ເປັນໂຕເຂົາບໍ່? ບໍ່. ບໍ່ເປັນ. ດຽວນີ້ກໍເປັນຈັ່ງຊີ້. ບັດທີນີ້ອະດີດ ນັບຍ້ອນຫຼັງໄປຕັ້ງແຕ່ອັນທ່ານອັນທອງຜ່ານເກີດກໍດີ ຂ້ານ້ອຍເກີດກໍດີ ຜູ້ໃດເກີດກໍດີນີ້ ຕອນເຮົາເກີດ ເພິ່ນວ່າປະຕິສົນທິໃນທ້ອງແມ່ເຮົານີ້ ຕອນນີ້ນີ້ເຮົາຍັງເປັນເດັກນ້ອຍຢູ່ໃນທ້ອງແມ່ເຮົາບໍ່? ບໍ່. ບັດທີນີ້ເຮົາກໍຢູ່ໄປເນາະ ຢູ່ໄປ ອັນຕອນແລກກໍເປັນນ້ຳໃສ ຕໍ່ມາກໍປ່ຽນໄປເປັນນ້ຳຂຸ້ນ ຈາກນ້ຳຂຸ້ນໄປກໍຊິເປັນອັນຊິ້ນເນື້ອນ້ອຍໆ ຈາກຊິ້ນເນື້ອນ້ອຍໆກໍຊິເປັນກ້ອນເນື້ອ ຈາກກ້ອນເນື້ອກໍຊິເປັນປັນຈະສາຂາ ກໍໝາຍຄວາມວ່າປັນຈະແປວ່າຫ້າ ສາຂາຫ້າກໍຄືມີຕຸ່ມທາງຫົວໜຶ່ງຕຸ່ມ ແຂນຊ້າຍຂວາສອງຕຸ່ມ ຂາສອງຂ້າງອີກສອງຕຸ່ມ ກໍເປັນຫ້າຕຸ່ມ ເພິ່ນວ່າປັນຈະສາຂານ້ອຍໆເດ້. ຈາກນັ້ນກໍປ່ຽນມາເລື້ອຍໆເດ້ ປ່ຽນມາຈາກມື້ເປັນສອງມື້ ສາມມື້ ເປັນອາທິດ ສອງອາທິດ ສາມອາທິດ ກໍເປັນເດືອນ ສອງເດືອນ ສາມເດືອນ ສີ່ເດືອນ ຫ້າເດືອນ ເປັນ 8 ເດືອນ 9 ເດືອນ ບາດນີ້ກໍຄອດອອກມາເດ້ ຄອດອອກມາແລ້ວນີ້ ຕອນນີ້ອັນທ່ານທອງພອນກໍຍັງເປັນເດັກນ້ອຍທີ່ຄອດອອກມາໃໝ່ໆບໍ່? ບໍ່ແລ້ວ ໃຫຍ່ແລ້ວ ເຖົ້າແລ້ວເນາະ. ບັດທີນີ້ສົມມຸດວ່າທ່ານຄອດອອກມາມື້ນີ້ເດີ ຕໍ່ໆໄປອີກຈັກສາມມື້ ສີ່ມື້ ຫ້າມື້ ເປັນອາທິດ ເປັນເດືອນ ເປັນເດືອນກໍໃຫຍ່ຂຶ້ນ ກໍເປັນເດັກນ້ອຍ ພໍຄານໄດ້ ພໍຍ່າງໄດ້ ພໍຄວາມໄດ້ ຈາກນັ້ນມານີ້ທ່ານກໍໃຫຍ່ຂຶ້ນເລື້ອຍໆ ກໍເປັນໄວລຸ້ນເດ້ ແມ່ນບໍ່ລະ? ໄວລຸ້ນກໍມັກແພ້ມັກສາວເປັນແລ້ວ ຈັ່ງຊັ້ນຈັ່ງຊີ້ ດຽວກໍມີຄອບມີຄົວຂຶ້ນມາ ຕໍ່ມາກໍມາເລື້ອຍໆ ຈົນຮອດຊຸມື້ນີ້ເນາະ. ໂດຍ. ບັດທີນີ້ຂ້ານ້ອຍຊິຖາມທ່ານວ່າ ຕອນທີ່ທ່ານເກີດຕອນແລກ ເອີ້ນວ່າປະຕິສົນທິນັ້ນນີ້ ຍັງຢູ່ບໍ່ຕອນນີ້? ບໍ່ຍັງແມ່ນບໍ່? ຂ້ານ້ອຍບໍ່ເຂົ້າໃຈຄຳເວົ້າ ຄຳອາຈານຖາມນະ. ຄືວ່າຕອນເຮົາປະຕິສົນທິ ຄືເຮົາອັນຢູ່ໃນທ້ອງແມ່ຕອນແລກຫັ້ນນະ. ໂດຍ. ຕອນນີ້ກໍເຮົາຍັງຢູ່ໃນທ້ອງແມ່ເຮົາບໍ່ລະ? ບໍ່. ບັດທີນີ້ອັນຢູ່ໄປໜ້ອຍໜຶ່ງກໍກາຍເປັນນ້ຳໃສຂຶ້ນມາ ຕອນນີ້ຍັງເປັນນ້ຳໃສຢູ່ຄືເກົ່າບໍ່? ຢູ່ໃນທ້ອງແມ່ເຮົາ. ບໍ່. ຕໍ່ມາກໍມາປ່ຽນເປັນນ້ຳຂຸ້ນ ນ້ຳຂຸ້ນໃນທ້ອງແມ່ເຮົາຕອນນີ້ຍັງບໍ່? ກໍບໍ່ຍັງແມ່ນບໍ່? ຕໍ່ມາກໍມາເປັນຊິ້ນເນື້ອນ້ອຍໆ ຍັງບໍ່ທັນໄດ້ເປັນຄົນເດ້ ບໍ່ທັນໄດ້ເປັນອັນໂຕເປັນຕົນເດ້ ມັນປ່ຽນໄປເລື້ອຍໆກ່ອນຫັ້ນນະ. ໂດຍ. ບັດທີນີ້ອັນຕໍ່ມາຈາກຊິ້ນເນື້ອກ້ອນນ້ອຍໆ ກໍຊິເປັນກ້ອນໃຫຍ່ຂຶ້ນ ຈາກກ້ອນໃຫຍ່ຂຶ້ນມັນກໍຊິເປັນປັນຈະສາຂາຫ້າ ຕາມທີ່ຂ້ານ້ອຍວ່ານີ້ ຫົວໜຶ່ງ ແຂນຂາຢ່າງລະສອງລະສອງ ກໍເປັນຫ້າ ຕໍ່ມາມັນກໍໃຫຍ່ຂຶ້ນເລື້ອຍໆ ເລື້ອຍໆ ຕາມລຳດັບ ຕາມລຳດັບ ຈົນຄອດອອກມາ. ອັນທີ່ຂ້ານ້ອຍຖາມທ່ານມາມື້ກີ້ນີ້ ການທີ່ເຮົາເກີດຕອນແລກໃນທ້ອງແມ່ເຮົາ ບໍ່ໄດ້ຍັງຢູ່ຄືເກົ່ານັ້ນ ກໍສະແດງວ່າສິ່ງນັ້ນມັນເກີດຂຶ້ນແລ້ວກໍດັບໄປ ມັນກໍປ່ຽນໄປແມ່ນບໍ່? ແມ່ນ ປ່ຽນແປງໄປ. ບັດທີນີ້ອັນໜຶ່ງເກີດຂຶ້ນ ອັນນ້ຳໃສເກີດຂຶ້ນກໍດັບໄປ ການດັບໄປນັ້ນເພິ່ນເອີ້ນວ່າຕາຍ. ຄຳວ່າຕາຍແປວ່າໝົດໄປ ສິ້ນໄປ ຫຼືເອີ້ນວ່າເປັນອະນິດຈັງ ຄືບໍ່ຍັງຢູ່ຄືເກົ່າ ກໍຄືເກີດຂຶ້ນ ເກີດຂຶ້ນແລ້ວກໍຕາຍ. ຄຳວ່າຕາຍບໍ່ແມ່ນວ່າບໍ່ຫາຍໃຈເດ້ ຄຳວ່າຕາຍນີ້ໝາຍຄວາມວ່າບໍ່ຍັງຢູ່ຄືເກົ່າ. ໂດຍ. ວ່າການໝົດໄປ ການຫາຍໄປ ການສິ້ນໄປ ການສູນໄປ ການບໍ່ເຫຼືອແລ້ວ ເພິ່ນເອີ້ນວ່າຕາຍ ເອີ້ນວ່າຂະນິກະມໍລະນະ. ຂະນິກະແປວ່າທີລະຂະນະ ມໍລະນະແປວ່າໝົດໄປທີລະຂະນະ ທີລະຂະນະ. ໝົດຈາກເປັນອັນນ້ຳໃສແລ້ວກະມາໝົດໄປ ຄືຕາຍຈາກນ້ຳໃສກະມາຕາຍເປັນນ້ຳຂຸ້ນ, ຈາກເປັນນ້ຳຂຸ້ນແລ້ວກະມາຕາຍເປັນອັນຊິ້ນເນື້ອ, ຈາກຊິ້ນເນື້ອກະມາຕາຍເປັນກ້ອນເນື້ອ, ຈາກກ້ອນເນື້ອກະມາເກີດເປັນປັນຈະສາຂາ ແລ້ວກະຕາຍຈາກປັນຈະສາຂາ ແລ້ວກະອັນໜຶ່ງເກີດຂຶ້ນ ປ່ຽນໄປຄືເຖົ້າ ແລ້ວກະດັບ, ອັນໃໝ່ກະເກີດຂຶ້ນ ປ່ຽນໄປເຖົ້າ ແລ້ວກະດັບ ມາເລື້ອຍໆ ເລື້ອຍໆ ເລື້ອຍໆ ຕະຫຼອດເວລາເດ້. ກະມາຈົນຮອດ 9 ເດືອນ 8 ເດືອນ 9 ເດືອນ ກະຄອດອອກມາເປັນເດັກນ້ອຍ. ເປັນເດັກນ້ອຍນັ້ນ ພໍຄອດອອກມາແລ້ວເອີ້ນວ່າເກີດ. ອັນນີ້ເກີດປະເພດທີ່ວ່າເຫັນເດ້ ເຫັນໄດ້ໂດຍຕາວ່າ ອັນນີ້ເກີດ ເປັນການເກີດ ເຫັນໄດ້ຫຍາບໆ ເຫັນໄດ້ໂດຍເປີດເຜີຍ ເອີ້ນວ່າເກີດໂດຍເປີດເຜີຍ. ບັດທີນີ້ເກີດອອກມາແລ້ວນີ້ ເຮົາກໍຮູ້ວ່າເກີດວັນໃດ ເດືອນໃດ ປີໃດ ເຮົາກໍວ່າໄປ. ຈາກເກີດອັນນັ້ນແລ້ວ ຈາກເປັນເດັກນ້ອຍນີ້ ມັນກໍແກ່ເດ້ ແກ່ມາປ່ຽນເປັນອັນ ຈາກນ້ອຍໆ ກໍຊິປ່ຽນໄປເປັນຕໍ່ໄປອີກ ເກີດຂຶ້ນຕໍ່ໄປອີກ ແລ້ວກໍດັບ ແລ້ວກໍເກີດຕໍ່ມາອີກ ຕາມລຳດັບ ຕາມລຳດັບນະ. ຈາກອັນທາລົກທີ່ຄອດອອກມານັ້ນ ກໍປ່ຽນໄປມາເປັນເດັກນ້ອຍ ຈາກເປັນເດັກນ້ອຍກໍປ່ຽນໄປມາເປັນໄວລຸ້ນ ຕາມລຳດັບ ຕາມລຳດັບທີ່ວ່າມານີ້ ກໍໝາຍຄວາມວ່າມີການເກີດ ການແກ່ ແລະ ການຕາຍ ຕາມລຳດັບ ທຸກຂະນະ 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 ທຸກຂະນະນີ້ ມາຈົນຮອດຊຸມື້ນີ້ ບໍ່ເຫຼືອຢູ່. ຊຸຄົນເປັນຈັ່ງຊີ້ບໍ່? ແມ່ນ ຂ້ານ້ອຍ. ບັດທີນີ້ ໃນທີ່ສຸດນີ້ ເຮົາລົມກັນແລ້ວມື້ກີ້ນີ້ວ່າ ຄັນມີການເກີດຂຶ້ນມານີ້ ກໍຕ້ອງມີການແປປ່ຽນໄປ ເອີ້ນວ່າແກ່ ແລ້ວກໍຕາຍ ທຸກຂະນະ ທຸກຂະນະ ສືບຕໍ່ກັນມາເລື້ອຍໆ ໃນທີ່ສຸດກໍບໍ່ຫັນໃຈ ແມ່ນບໍ່? ແມ່ນ. ອັນນີ້ເພິ່ນວ່າສົມມຸດຕິມໍລະນະ ແປວ່າຕາຍໂດຍບໍ່ຫັນໃຈ. ໂດຍ. ເປັນຄຳວ່າສົມມຸດຕິມໍລະນະ ແປວ່າເປັນຄຳສົມມຸດຂຶ້ນມາວ່າ ຄັນບໍ່ຫັນໃຈນີ້ເອີ້ນວ່າຕາຍ. ເພິ່ນເລີຍເອີ້ນວ່າເປັນສົມມຸດຕິມໍລະນະ. ແຕ່ວ່າບໍ່ແມ່ນຕາຍ ບໍ່ແມ່ນຕາຍອີ່ຫຼີເດ້ ຕາຍແລ້ວກໍມາເກີດຕໍ່ໄປອີກເດ້. ຄັນອັນຍັງອັນມີເຫດຂອງອັນການອັນອະກຸສົນທີ່ເຮົາເຮັດໄວ້ຢູ່ ມັນກໍຊິນຳໄປສູ່ການເກີດອີກ ແລ້ວກໍເຖົ້າອີກ ແກ່ອີກ ຕາຍອີກ. ອັນນັ້ນກໍເອົາໄວ້ກ່ອນ. ເຮົາມາຄຸຍ ເຮົາມາລົມກັນໝ່ອງນີ້ ລົມກັນໝ່ອງນີ້ວ່າ ຄັນເຮົາເປັນຈັ່ງຊີ້ແລ້ວນີ້ ຜູ້ອື່ນເປັນຈັ່ງຊີ້ບໍ່? ບາງຄົນກໍອາດຈະເປັນ. ບໍ່ມີອາດເລີຍ ເພາະວ່າທຸກຄົນເກີດມາ ເຮົາກໍຍອມຮັບ ອັນເຮົາລົມກັນແລ້ວວ່າ ເກີດແລ້ວກໍຕ້ອງມີເຖົ້າ ແລ້ວກໍມີແກ່ ມີເຈັບ ມີຕາຍ ທຸກຄົນແມ່ນບໍ່? ເກີດເທົ່າໃດກໍຕາຍເທົ່ານັ້ນ ບໍ່ເຫຼືອຢູ່ແມ່ນບໍ່? ເກີດແກ່ເຈັບຕາຍມັນກໍຂອງທຳມະດາເນາະ ອາຈານເນາະ. ເປັນທຳມະດາ. ແລ້ວຂ້ານ້ອຍກໍເລີຍອັນຖາມທ່ານວ່າ ເປັນຈັ່ງຊີ້ທຸກຄົນແມ່ນບໍ່? ແມ່ນ. ເກີດເທົ່າໃດກໍຕາຍເທົ່ານັ້ນແມ່ນບໍ່? ແມ່ນ. ບັດທີນີ້ຄັນຕາຍແລ້ວນີ້ ມີເຮົາເຫຼືອບໍ່? ມີເຮົາຍັງບໍ່? ບໍ່ຍັງ. ມັນກະດົນໄປ ເຮົາກໍຕາຍຄືກັນເນາະ ອາຈານເນາະ. ແຕ່ດຽວນີ້ເຮົາກໍຕາຍທຸກຂະນະນັ້ນແຫຼະ ແຕ່ວ່າອັນນີ້ຂ້ານ້ອຍເວົ້າເຖິງທີ່ສຸດວ່າ ເກີດເທົ່າໃດກໍຕາຍເທົ່ານັ້ນແມ່ນບໍ່? ແມ່ນ. ເກີດມາເບິດໂລກນີ້ ຄົນຢູ່ໃນໂລກນີ້ທັງເບິດ ບໍ່ມີຜູ້ໃດຊິບໍ່ຕາຍ ຕາຍໝົດແມ່ນບໍ່? ແມ່ນ. ນີ້ເຮົາມາຍອມຮັບຕອນນີ້ກ່ອນ ອັນນີ້ກໍເປັນທຳມະ ເປັນຄວາມຈິງເດ້ ເພິ່ນວ່າເປັນທຳມະ. ບັດທີນີ້ຄັນເປັນຈັ່ງຊີ້ແລ້ວນີ້ ອັນຜູ້ທີ່ດ່າເຮົາກໍດີ ຜູ້ທີ່ລັງກຽດດຽດສັນເຮົາກໍດີ ຜູ້ທີ່ເຮັດໃຫ້ເຮົາໄດ້ຮັບຄວາມທຸກຄວາມເດືອດຮ້ອນກໍດີ ພວກທີ່ດູຖູກຢຽດຫຍາມກໍດີ ຫຼືຜູ້ທີ່ຍົກຍ້ອງສັນລະເສີນເຮົາກໍດີ ຜູ້ທີ່ໃຫ້ລາບໃຫ້ຍົດເຮົາກໍດີ ຕາຍບໍ່? ຕາຍ ຕາຍຄືກັນ. ຕົກລົງວ່າມີເຮົາມີເຂົາບໍ່? ເຮົາກໍບໍ່ມີ ເຂົາກໍບໍ່ມີ ມິດກໍບໍ່ມີ ສັດຕູກໍບໍ່ມີ ເພາະເຮົາເອງກໍບໍ່ມີ ຄືຕາຍຄືກັນໝົດ. ດຽວນີ້ແຫຼະກໍຕາຍທຸກຂະນະ ທຸກຂະນະ ທຸກຂະນະ ກໍຈາກກັນທຸກຂະນະ ທຸກຂະນະ. ແຕ່ວ່າເຮົາບໍ່ຮູ້ຈັ່ງຊີ້ ເຮົາບໍ່ຮູ້ວ່າເປັນທຳມະຕາມຄວາມຈິງຈັ່ງຊີ້ ກໍເລີຍໄປຍຶດໝັ້ນຖືໝັ້ນວ່າ ຜູ້ນັ້ນວ່າເຮົາ ຜູ້ນັ້ນສັນລະເສີນຍົກຍ້ອງເຮົາ ຜູ້ນັ້ນນັບຖືເຮົາ ບໍ່ນັບຖືເຮົາ. ພໍເປັນເຮົາກໍມີເຂົາ ພໍມີເຂົາກໍມີເຮົາ. ບັດທີນີ້ອັນໂລພະເກີດໃນໃຈເຂົາກໍດີ ໂທສະເກີດໃນໃຈເຂົາກໍດີ ເພາະວ່າມີໂມຫະ ກໍຄວາມບໍ່ຮູ້ນັ້ນແຫຼະ ວ່າໂລພະເຜົາໃຈເຂົາ ຫຼືວ່າໂທສະເຜົາໃຈເຂົາ. ຄວາມບໍ່ຮູ້ອັນນັ້ນນີ້ ກໍເຮັດໃຫ້ໄຟຄືໂລພະ ໄຟຄືໂທສະໂມຫະເຜົາໃຈເຂົາເຈົ້າເດ້. ອັນໄຟເຜົາໃຈນີ້ ມັນເປັນຄວາມສຸກ ຫຼືເປັນຄວາມທຸກ? ຄວາມທຸກ ຂ້ານ້ອຍ. ກໍສະແດງວ່າເຂົາເຈົ້າປ່ວຍໃຈແມ່ນບໍ່? ເຂົາປ່ວຍໃຈ ເຂົາບໍ່ສຳບາຍໃຈ. ຈາກນັ້ນແລ້ວເຂົາກໍເວົ້າອອກມາ ເວົ້າອອກມາທາງປາກເຂົາ ກໍມີການນິນທາແດ່ ມີການເວົ້າຈັ່ງຊັ້ນຈັ່ງຊີ້ ດູຖູກຢຽດຫຍາມຫຍັງກໍແລ້ວແຕ່ລະ ເພາະວ່າມັນອອກມາຈາກໃຈທີ່ບໍ່ດີງາມ ເປັນໂລກໃນໃຈ ເປັນໂລກໃນໃຈ ໄຟໃນໃຈເຜົາໃຈເຂົາເຈົ້າ. ໃນການກະທຳລະ ການກະທຳອາດຊິກະແທກແດກດັນນັ້ນນີ້ ເຮັດຈັ່ງຊັ້ນຈັ່ງຊີ້ ເຮັດສະແດງອອກມາວ່າ ໃຫ້ເຫັນວ່າໃນໃຈເຂົາເຈົ້ານັ້ນ ເຂົາກຳລັງປ່ວຍ ເຂົາກຳລັງບໍ່ມີຄວາມສຸກ ເຂົາເອົາກິເລດ ເອົາຄວາມເສົ້າໝອງ ຄວາມບໍ່ດີໃນໃຈນະ ອອກມາອວດເຮົາຕົວະ ເອົາອອກມາໃຫ້ເຮົາເບິ່ງວ່າ ຜູ້ນີ້ລາວບໍ່ດີຈັ່ງຊີ້ ໃຈລາວເປັນຈັ່ງຊີ້ ລາວກຳລັງປ່ວຍຈັ່ງຊີ້. ຄັນຊິປຽບກໍຕາມທີ່ຂ້ານ້ອຍເວົ້າໃຫ້ຟັງວ່າ ເຂົາເຈົ້າກຳລັງກິນຢາພິດ ກຳລັງທຸລົນທຸລາຍໃກ້ຊິຕາຍ ແມ່ນບໍ່? ໂດຍ. ທ່ານທອງຜ່ານໄປເຫັນປຸບ ກໍຢາກໄດ້ນຳເຂົາບາດນີ້ ເພາະບໍ່ຮູ້ຕາມຄວາມເປັນຈິງວ່າເຮົາກໍບໍ່ມີ ເຂົາກໍບໍ່ມີ ແລ້ວກໍບໍ່ຮູ້ວ່າອັນນັ້ນເປັນໄຟ ອັນນັ້ນເປັນຢາພິດ ກິນແລ້ວກໍຊິຕາຍ ຄັນກ່ອນຊິຕາຍກໍກະເສືອກກະສົນ ດີ້ນລົນບໍ່ສຳບາຍໃຈ ເປັນທຸກໂນ່ນນີ້ ກໍເລີຍໄປເອົາມາກິນຊັ້ນເດ. ອັນນີ້ທ່ານທອງຜ່ານນີ້ເຮັດຖືກບໍ່? ຫຼືວ່າເປັນທຸກ ຫຼືວ່າເປັນທຸກຟຣີໆ? ເພາະວ່າເຮົາໄປເອົາຂອງເຂົາມາກິນເດ ເຮົາກໍຮູ້ຢູ່ວ່າມັນບໍ່ດີ ເຮົາກໍໄປເອົາມາ ເອົາໄປ ຂໍບໍ່ຂໍກໍບໍ່ຮູ້ລະ ໄປຍາດເອົາມາວ່າຊັ້ນເຖາະ ເອົາມາກິນ ຢ້ານເຂົາໄດ້ລື່ນ ກໍເລີຍເອົາມາເຜົາໃຈເຈົ້າຂອງ. ບັດໂລພະກໍເກີດ ຄັນແມ່ນເຂົາຍົກຍ້ອງສັນລະເສີນ ບໍ່ຍົກຍ້ອງສັນລະເສີນ ເຂົານິນທາເຮົາກໍໂທສະເກີດ ກໍມາເຜົາໃຈເຮົາເດ ເຜົາໃຈເຮົາ ເຮົາບໍ່ຮູ້ເລີຍ ບໍ່ຮູ້ເລີຍວ່າເຂົາກໍບໍ່ມີ ເຮົາກໍບໍ່ມີ ຕາຍທຸກຂະນະ ຈາກກັນທຸກຂະນະ ແກ່ທຸກຂະນະ. ເພາະບໍ່ຮູ້ຈັ່ງຊີ້ເອງນີ້ ເຮົາກໍໄປຍຶດໝັ້ນຖືໝັ້ນ ວ່າມີເຂົາ ວ່າມີເຮົາ ວ່າເຂົາຍົກຍ້ອງສັນລະເສີນ ເຮັດໃຫ້ເຮົາມີຄວາມສຸກ. ໃນຕົງກັນຂ້າມກໍວ່າເຂົານິນທາເຮົາ ວ່າເຂົາທຳຮ້າຍເຮົາ ເຮັດໃຫ້ເຮົາໄດ້ຮັບຄວາມທຸກຈັ່ງຊັ້ນຈັ່ງຊີ້ ເພາະບໍ່ຮູ້ຕາມຄວາມເປັນຈິງ ເຮົາໄປຍຶດວ່າເຮົາບໍ່ຕາຍ ເປັນສິ່ງທີ່ທ່ຽງ ເຂົາກໍທ່ຽງ ເຮົາກໍທ່ຽງ ກໍຄືເຮົານີ້ແຫຼະ ຄືເຂົານີ້ແຫຼະ ກໍຍັງຢູ່ເຫັນໆກັນຢູ່ແຫຼະ. ຊິວ່າຕາຍກໍບໍ່ທັນຕາຍ ກໍຍັງເຫັນຢູ່ ຊິວ່າເຖົ້າກໍເຖົ້າຢູ່ ແຕ່ວ່າຕອນນີ້ບໍ່ເຖົ້າ ມີແຕ່ຄົນອື່ນເຖົ້າ ເຮົາບໍ່ເຖົ້າ ໝູ່ເຮົານີ້ເຖົ້າ ແຕ່ວ່າເຮົາບໍ່ເຖົ້າ ກໍສະແດງວ່າອັນນີ້ເຮົາບໍ່ຮູ້ຕາມຄວາມເປັນຈິງ ເຮົາກໍເລີຍຍຶດໝັ້ນຖືໝັ້ນ ເພາະຄວາມບໍ່ຮູ້ອັນນີ້ ກໍມີເຮົາມີເຂົາ ແລ້ວກໍບໍ່ຮູ້ອີກຢ່າງໜຶ່ງວ່າ ອັນທີ່ໄຟກຳລັງເຜົາໃຈເຂົາຢູ່ນັ້ນນະ ເຮົາບໍ່ຮູ້ ເຮົາກໍໄປຂໍເອົາມາເຜົາໃຈເຮົານຳເດີ. ບັດທີນີ້ມັນອອກມາທາງກາຍທາງວາຈານັ້ນນີ້ ກໍເປັນໄຟທີ່ເກີດຈາກໃຈ ມັນສະແດງອອກມາ ກໍເປັນຢາພິດນັ້ນແຫຼະ ເຜົາໃຈ. ບັດນີ້ເຮົາບໍ່ຮູ້ ເຮົາກໍໄປເອົາມາ ເອົາມາເຜົາໃຈເຈົ້າຂອງ. ອັນນີ້ນີ້ ທ່ານທອງຜ່ານນີ້ຄິດວ່າເຮັດຖືກບໍ່? ຄັນເປັນຄືອາຈານວ່າ ມັນກໍບໍ່ຖືກແລ້ວ ໄປແບ່ງເອົາແນວບໍ່ດີມາເຂົ້າໃຈ ມາເຂົ້າຮ່າງກາຍເຈົ້າຂອງ ອາຈານ. ບັດທີນີ້ສົມມຸດວ່າ ອັນເຂົາສູບສ້ວມມາເນາະ ຢ່າງຂ້ານ້ອຍຍົກຕົວຢ່າງໃຫ້ຟັງ ຜ່ານໜ້າບ້ານເຮົາ ເຮົາເຂົ້າໃຈວ່າເປັນທອງຄຳ ເຮົາກໍ ໂອ້ຍ ເອົາມາເທໃສ່ບ້ານຂ້ອຍ ເອົາມາເທໃສ່ ມາເທໃສ່ ຖືກບໍ່? ບໍ່ຖືກແລ້ວເນາະ ສິ່ງປະຕິກູນຈັ່ງຊັ້ນ ມັນ ເຮົາຄິດຜິດ. ບັດທີນີ້ຂະຫຍະເດ້ ບາດນີ້ຂະຫຍະເໝັນໆຫັ້ນນະ ຍາມມື້ເຊົ້າເຂົາເຈົ້າໄປຂົນໃສ່ລົດມາ ແລ້ວເຂົາເຫັນ ໂອ້ຍ ເຈົ້າເອົາມາ ເອົາມາ ມາເທໃສ່ບ້ານຂ້ອຍ ມາເທໃສ່ຫ້ອງນອນຂ້ອຍ ເອົາມາເທໃສ່ ເທໃສ່ ໂອ້ຍ ດີຫຼາຍ ດີຫຼາຍ ເອົາມາ ເອົາມາ ແລ້ວກໍເຈົ້າກໍນອນກອງກັບອັນກອງຂະຫຍະເໝັນໆ ເຈົ້າກໍນອນຢູ່ກັບຫັ້ນລະນະ ເຈົ້າເໝັນ ເຈົ້າບໍ່ສຳບາຍ ເຈົ້າກໍເອົາມາກອງ ມື້ອື່ນເອົາອີກເດ້ ບັດທີນີ້ເອົາມາເກັບໄວ້ຈັ່ງຊັ້ນລະ ບໍ່ຍອມທີ່ເອົາໄປທຳຄວາມສະອາດ ເອົາໄປຖິ້ມ ໄປຊຳລະລ້າງໃຫ້ມັນສະອາດ ໃຫ້ໝົດຈົດ ເຮົາກໍຢູ່ໄດ້ສຳບາຍ ມີຄວາມສຸກ ນອນກໍສຳບາຍ ກິນກໍຫອມ. ແຕ່ວ່າເຮົາບໍ່ໄດ້ຄິດຈັ່ງຊັ້ນ ເຮົາກໍໄປເອົາຂະຫຍະເໝັນໆນັ້ນມາ ຢາກໄດ້ກໍມາກອງໄວ້ ແລ້ວກໍນອນເທິງຫັ້ນລະ ກິ້ງເກືອກຢູ່ຫັ້ນລະ ແລ້ວກໍອັນສ້ວມເຂົາເຈົ້າເອົາມານັ້ນ ເຮົາກໍຄືເປັນຂອງດີ ເອົາມາເທໃສ່ ເຮົາກໍນອນຢູ່ຫັ້ນລະ ນັ່ງເຝົ້າຢູ່ຫັ້ນລະ ມັນເໝັນກໍເໝັນກໍຊ່າງ ມັນກໍຢູ່ຫັ້ນລະ ກໍຊິມາຖາມກັນ ເຮັດຈັ່ງໃດນໍ ຂ້ານ້ອຍຈຶ່ງຊິພົ້ນຈາກການເໝັນອັນນີ້ ເຮັດຈັ່ງໃດຂ້ານ້ອຍຈຶ່ງຊິນອນສຳບາຍ ນອນໝ່ອງທີ່ມັນນັ້ນບໍ່ມີຄວາມສົກກະປົກ ບໍ່ມີກິ່ນເໝັນ ເຮັດຈັ່ງໃດ ເຮັດຈັ່ງໃດ ຕາມທີ່ຂ້ານ້ອຍອຸປະມາມານີ້ນີ້. ໂດຍ ທ່ານທອງຜ່ານຄິດວ່າຊິເຮັດຈັ່ງໃດ? ອັນນີ້ກໍພິຈາລະນາໄຕ່ຕອງເອງ ເພາະວ່າມັນເປັນສິ່ງທີ່ບໍ່ດີບໍ່ງາມທາງນອກ ເຮົາກໍໄປຍຶດໝັ້ນຖືໝັ້ນວ່າມັນເປັນສິ່ງທີ່ດີທີ່ງາມ ເຂົາເຈົ້າເຮັດໃຫ້ເຮົາເຫັນຢູ່ວ່າອັນນັ້ນເປັນສິ່ງທີ່ບໍ່ດີ ການທີ່ເຂົາລັງກຽດ ເຂົາເວົ້າອອກມາກໍດີ ສະແດງກິລິຍາອາການກໍດີ ກໍສະແດງວ່າໃຈຂອງເຂົານັ້ນມັນເປັນອະກຸສົນ ມັນເປັນໃຈທີ່ເປັນຄວາມທຸກຄວາມເດືອດຮ້ອນ ຕອນນັ້ນເຂົາກຳລັງປ່ວຍຢູ່ ໃຈເຂົາກຳລັງປ່ວຍຢູ່ ປ່ວຍດ້ວຍຄວາມຕິດຂ້ອງ ຄືຄວາມໂລບ ຄວາມຢາກໄດ້ ບໍ່ໄດ້ເຂົາກໍຄຽດ ກໍຄວາມຄຽດກໍກຳລັງເຜົາໃຈເຂົາຢູ່ ເພາະວ່າເຂົາບໍ່ຮູ້ຕາມຄວາມເປັນຈິງວ່າຄວາມຄຽດກໍເປັນສິ່ງທີ່ເກີດຂຶ້ນກັບຈິດແລ້ວກໍດັບ ຄວາມຢາກໄດ້ເກີດຂຶ້ນກັບຈິດແລ້ວກໍດັບ ບໍ່ຮູ້ກໍເລີຍເອົາອອກມາໃຫ້ ສະແດງໃຫ້ທ່ານທອງຜ່ານເຫັນ ທ່ານທອງຜ່ານກໍບໍ່ຮູ້ຄືກັນ ທ່ານທອງຜ່ານກໍເອົາມາເຜົາເຈົ້າຂອງ ຈັ່ງຊີ້ມັນກໍບໍ່ຖືກຕ້ອງເດ້. ຄົນທີ່ເຮັດອາການທີ່ວ່າຂ້ານ້ອຍສາທິດເວົ້າສູ່ອາຈານຟັງໄປຫັ້ນ ມັນເປັນຄົນໃກ້ໂຕນະ ແບບນີ້ນະ ມັນຕ່າງເກົ່າຫຼາຍຊີ້ນະ ມັນ ຖ້າເຮົາປ່ວຍມາ ມັນໝົດຕົວເຮົານີ້ ໝົດສັດທາໃນໃຈເຂົາວ່າຊັ້ນສາ. ອັນນັ້ນແຫຼະ ກໍຄືຂ້ານ້ອຍເວົ້າໃຫ້ຟັງນັ້ນແຫຼະ ຄົນທີ່ໃກ້ກໍຕາມ ບໍ່ໃກ້ກໍຕາມ ຜູ້ທີ່ໃກ້ທີ່ສຸດ ທ່ານທອງຜ່ານວ່າເປັນຜູ້ໃດ? ຄົນໃນຄອບຄົວເຮົາຫັ້ນແຫຼະ. ຄອບຄົວ ຄອບຄົວກໍໃກ້ຢູ່ ແຕ່ໃກ້ກວ່ານັ້ນຄືຜູ້ໃດ? ໃກ້ກວ່ານັ້ນກໍຄືອັນໂລພະ ຄວາມຢາກໄດ້ທີ່ເກີດໃນໃຈເຮົານີ້ ໂທສະ ຄວາມບໍ່ພໍໃຈ ບໍ່ໄດ້ຕາມທີ່ເຮົາຕ້ອງການ ແລ້ວກໍເພາະບໍ່ຮູ້ຕາມຄວາມເປັນຈິງ ກໍເຂົ້າໃຈວ່າຄວາມຢາກໄດ້ຄືໂລພະ ຄວາມຕິດຂ້ອງຄືໂລພະກໍດີ ໂທສະທີ່ບໍ່ໄດ້ຕາມນັ້ນກໍດີ ເປັນອັນດຽວກັບເຮົາ ເປັນເຮົາ ເປັນຕົວຕົນຂອງເຮົາ ອັນນີ້ລະໃກ້ທີ່ສຸດເລີຍ. ເມື່ອເປັນຈັ່ງຊີ້ແລ້ວນີ້ ອັນນີ້ແຫຼະມັນເຜົາໃຈ ອັນນີ້ແຫຼະມັນເຮັດໃຫ້ເຮົາເດືອດຮ້ອນ. ແທ້ທີ່ຈິງແລ້ວ ອັນຜູ້ອື່ນນະ ເປັນເລື່ອງຂອງເຂົາ ບໍ່ກ່ຽວກັບເຮົາເດ້. ເຂົາຢູ່ທາງນອກ ເຂົາເຈົ້າຮ້ອນ ເຂົາເຈົ້າຮົນ ເຂົາເຈົ້າສະແດງຄວາມບໍ່ດີ ສະແດງສິ່ງທີ່ເປັນ ເອີ້ນວ່າກິເລດໃນໃຈອະ ຄວາມເສົ້າໝອງໃນໃຈນະ ໄຟໃນໃຈນະ ຢາພິດໃນໃຈນະ ປ່ວຍໃນໃຈນະ ມັນກໍເປັນເລື່ອງຂອງເຂົາ ກໍເຜົາໃຈເຂົາ. ສຳຄັນທີ່ສຸດກໍຄືວ່າ ເຮົາບໍ່ເຜົາໃຈເຮົາເອງ ເຮົາຮູ້ຕາມຄວາມເປັນຈິງວ່າ ໂອ້ ໂລພະທີ່ມັນເກີດຂຶ້ນ ມັນກໍເປັນສິ່ງທີ່ເກີດກັບຈິດ ເກີດແລ້ວກໍດັບ ຄືເກີດແລ້ວກໍແກ່ແລ້ວກໍຕາຍ. ໂທສະບໍ່ພໍໃຈ ເກີດແລ້ວກໍແກ່ແລ້ວກໍຕາຍ ແລ້ວກໍບໍ່ແມ່ນຈິດ ແລະຈິດກັບສິ່ງທີ່ເກີດກັບຈິດກໍບໍ່ແມ່ນອັນດຽວກັນ ເພາະເກີດຂຶ້ນແລ້ວກໍດັບ ແລ້ວກໍບໍ່ແມ່ນເຮົາ. ເຮົາບໍ່ມີ ເພາະຫຍັງ? ເພາະຕາມທີ່ເຮົາລົມກັນແລ້ວວ່າ ເຮົາບໍ່ມີ ເພາະແຕ່ລະຂະນະນີ້ມີແຕ່ຄວາມເກີດ ຄວາມແກ່ ແລ້ວກໍຄວາມຕາຍ ທຸກຂະນະ ທຸກຂະນະ ແຕ່ເຮົາບໍ່ຮູ້ຕາມຄວາມເປັນຈິງ. ຜູ້ອື່ນກໍຄືກັນ ຜູ້ອື່ນກໍເກີດ ແກ່ ແລ້ວກໍຕາຍ ເກີດ ແກ່ ແລ້ວກໍຕາຍ ໃນຂະນະທີ່ເຫັນ ຂະນະທີ່ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ທ່ານທອງຜ່ອນເຫັນເກີດຂຶ້ນ ແລ້ວກໍດັບໄປ ເຫັນໃໝ່ອີກ ເກີດຂຶ້ນ ແລ້ວກໍດັບໄປ ໄດ້ຍິນເຂົາເວົ້າ ເກີດຂຶ້ນ ແລ້ວກໍດັບໄປ ໄດ້ຍິນໃໝ່ອີກ ເກີດຂຶ້ນ ກໍດັບໄປ. ການທີ່ເຫັນກໍດີ ການທີ່ໄດ້ຍິນກໍດີນັ້ນນີ້ ມັນກໍເປັນຮູບປະກາຍກັບນາມະກາຍ ຄືຈິດກັບເຈຕະສິກມາໂຮມກັນເຂົ້າ ເກີດຂຶ້ນແລ້ວກໍດັບເດ້. ກໍໝາຍຄວາມວ່າແຕ່ລະຂະນະນີ້ ສັ່ນຈໍເຂົ້າມາອີ່ຫຼີ ສັ່ນອີ່ຫຼີ ກໍຄືວ່າມັນເກີດຂຶ້ນ ແກ່ ແລ້ວກໍດັບ. ກໍໝາຍຄວາມວ່າເຫັນທີ່ເຂົາສະແດງໃຫ້ເຮົາເບິ່ງອະ ເກີດຂຶ້ນ ແລ້ວຕັ້ງຢູ່ຂະນະໜຶ່ງ ແລ້ວກໍດັບໄປ ແລ້ວກໍໄດ້ຍິນ ໄດ້ຍິນເຂົາເວົ້າ ເກີດຂຶ້ນຂະນະໜຶ່ງ ແລ້ວກໍດັບໄປ. ເຫັນກັບໄດ້ຍິນນັ້ນບໍ່ໄດ້ເກີດພ້ອມກັນເດ້ ແຕ່ວ່າດ້ວຍການທີ່ມັນເກີດຂຶ້ນຢ່າງລວດເລັວ ເກີດໄວແສນທີ່ຈະຂະນະນັບນັ້ນນະ ກໍເຮັດໃຫ້ເຮົາບໍ່ຮູ້ວ່າມັນເກີດທີລະຂະນະ ອັນໜຶ່ງເກີດຂຶ້ນດັບໄປແລ້ວ ອັນໃໝ່ຈຶ່ງເກີດຂຶ້ນ ກໍສະແດງວ່າອັນເກີດຂຶ້ນກ່ອນນັ້ນທີ່ເຮົາເຫັນນັ້ນນີ້ກໍວ່າງເປົ່າແລ້ວເດ້ ເພາະເກີດ ແກ່ ແລ້ວກໍຕາຍ ກໍດັບໄປແລ້ວ ໝົດໄປແລ້ວ ເບິດໄປແລ້ວ ເບິດໄປແລ້ວ. ໄດ້ຍິນອີກ ໄດ້ຍິນອີກ ກໍເກີດຂຶ້ນແລ້ວກໍດັບໄປແລ້ວ ກໍຄືຮູບປະກາຍ ນາມະກາຍ ກໍໝາຍຄວາມວ່າຮູບເປັນທີ່ເກີດຂອງຈິດກັບເຈຕະສິກນີ້ແຫຼະ ຢູ່ໂຕເຮົານີ້ແຫຼະ. ອັນນີ້ແຫຼະໃກ້ທີ່ສຸດ. ຄັນເຮົາຮູ້ວ່າມັນເກີດ ມັນແກ່ ແລ້ວກໍຕາຍ ຫຼືເກີດດັບທຸກຂະນະ ທຸກຂະນະ ແລ້ວກໍຮູ້ອີກວ່າຜູ້ໃກ້ເຮົາອະ ບຸກຄົນອື່ນນະ ກໍເປັນຄືກັນ ກໍເກີດ ແກ່ ແລ້ວກໍຕາຍ ເກີດ ແກ່ ແລ້ວກໍຕາຍ ມີຕັ້ງແຕ່ຄວາມເປັນຈັ່ງຊີ້ ທໍ່ກັນເບິດ ຄືເກີດແລ້ວກໍດັບ ເກີດແລ້ວກໍດັບ ທຸກໆຂະນະກໍເປັນຈັ່ງຊີ້. ກໍສະແດງວ່າດຽວນີ້ເຮົາກໍບໍ່ມີ ເຮົາກໍບໍ່ມີ ເຂົາກໍບໍ່ມີ ສັດບຸກຄົນກໍບໍ່ມີ ມິດກໍບໍ່ມີ ສັດຕູກໍບໍ່ມີ ຄົນໃກ້ຊິດກໍບໍ່ມີ. ເພາະອີ່ຫຍັງ? ເພາະເຮົາກໍບໍ່ມີ. ມີອີ່ຫຍັງລະ? ກໍມີແຕ່ຄວາມຈິງ ຄືເພິ່ນເອີ້ນວ່າທຳມະ ຄືສະພາບທີ່ເປັນອະນັດຕາ ບໍ່ແມ່ນຕົວຕົນ ເພາະວ່າມັນເກີດແລ້ວກໍດັບ ເກີດແລ້ວກໍດັບທຸກໆຂະນະ. ປຽບທຽບໃຫ້ທ່ານໄດ້ເຫັນງ່າຍໆ ກໍຄືຂອງສົກກະປົກ, ປຽບທຽບໃຫ້ທ່ານເຫັນງ່າຍໆ ກໍຄືຢາພິດ, ປຽບທຽບໃຫ້ງ່າຍໆ ກໍເຫັນວ່າເຂົາປ່ວຍ ທ່ານກໍໄປຍາດເອົາມາ ແລ້ວກໍເອົາມາໃສ່ເຈົ້າຂອງ ເພາະເຮົາບໍ່ຮູ້ຕາມຄວາມເປັນຈິງວ່າເຮົາກໍບໍ່ມີ ເພາະວ່າແຕ່ລະຂະນະນີ້ກໍເກີດແກ່ແລ້ວກໍຕາຍທຸກໆຂະນະ ເກີດແກ່ແລ້ວກໍຕາຍທຸກໆຂະນະນະ. ແລ້ວກະອັນທີ່ຂ້ານ້ອຍເວົ້າໃຫ້ຟັງວ່າ ຄວາມອັນເປັນລາບກໍດີ ຍົດກໍດີ ຄວາມສຸກກໍດີ ການສັນລະເສີນກໍດີ ຫຼືວ່າຖືກນິນທາກໍດີ ການເສື່ອມລາບກໍດີ ເສື່ອມຍົດກໍດີ ມີທຸກກໍດີ ບໍ່ມີຕັ້ງແຕ່ທ່ານຜູ້ດຽວ ຜູ້ໃດຜູ້ໃດກໍມີເບິດ. ຜູ້ທີ່ມີການໄດ້ຮັບການຍົກຍ້ອງສັນລະເສີນຢ່າງດຽວ ບໍ່ຖືກນິນທາເລີຍນະ ກໍບໍ່ມີໃນໂລກ. ຜູ້ທີ່ຖືກນິນທາຢ່າງດຽວ ບໍ່ໄດ້ຮັບການຍ້ອງສັນລະເສີນເລີຍ ກໍບໍ່ມີໃນໂລກ. ຜູ້ທີ່ໄດ້ລາບຢ່າງດຽວ ບໍ່ເສື່ອມລາບເລີຍ ກໍບໍ່ມີໃນໂລກ. ເສື່ອມລາບຢ່າງດຽວ ມີແຕ່ເສຍຢ່າງດຽວ ບໍ່ເຄີຍໄດ້ເລີຍ ກໍບໍ່ມີໃນໂລກ. ຜູ້ທີ່ມີທຸກຢ່າງດຽວ ບໍ່ມີສຸກເລີຍ ກໍບໍ່ມີໃນໂລກ. ມີແຕ່ສຸກຢ່າງດຽວ ບໍ່ມີໃນໂລກ. ມີໃນໂລກມີຜູ້ດຽວເທົ່ານັ້ນ ຄືຜູ້ບັນລຸເພິ່ນເປັນອະລະຫັນ. ຄັນເປັນພະອະລະຫັນແລ້ວ ເພິ່ນກໍດັບຄວາມທຸກໄດ້ໝົດ. ອັນນັ້ນກໍອີກຢ່າງໜຶ່ງ ອັນນັ້ນເປັນສຸດຍອດແລ້ວ. ອັນທີ່ເຮົາລົມກັນຢູ່ນີ້ ກໍລົມກັນໃນຊີວິດປະຈຳວັນ ລົມກັນໃນສ່ວນທີ່ເປັນອັນປຸຖຸຊົນທັງຫຼາຍ ທີ່ເປັນໄປຢູ່ໃນຊີວິດປະຈຳວັນ ອັນນີ້ເປັນຈັ່ງຊີ້ທັງໝົດ. ບັດທີນີ້ ອັນນີ້ນີ້ເປັນທຳມະ ຄືເປັນຄວາມຈິງປະຈຳໂລກ ບໍ່ແມ່ນມີຕັ້ງແຕ່ທ່ານທອງພານ ບໍ່ແມ່ນວ່າມີແຕ່ຂ້ານ້ອຍ ຫຼືຜູ້ໃດຜູ້ໃດ ມີໝົດ ເປັນຈັ່ງຊີ້. ເພິ່ນຈຶ່ງເອີ້ນວ່າອັນນີ້ເປັນຂອງເກົ່າ ບໍ່ແມ່ນຂອງໃໝ່. ອັນນີ້ເປັນທຳມະປະຈຳໂລກ ຄືຄວາມຈິງປະຈຳໂລກ. ແລ້ວທ່ານຮູ້ຈັ່ງຊີ້ແລ້ວ ທ່ານຊິໄປຍຶດໝັ້ນຖືໝັ້ນອີ່ຫຍັງ? ຄ ຄວາມທຸກເກີດຂຶ້ນນັ້ນເພາະອີ່ຫຍັງ? ຄວາມທຸກເກີດຂຶ້ນເພາະວ່າເຮົາເອົາມາແບກໄວ້ ຄືອັນກັບເຮົາເຫັນຫີນກ້ອນໜຶ່ງ ມັນໜັກ ເຮົາກໍຮູ້ຢູ່ວ່າອັນນັ້ນ ຄັນອັນນ້ຳໜັກຂະໜາດນີ້ນີ້ ຄັນເຮົາມາແບກໄວ້ມັນເປັນທຸກເດ້. ແຕ່ວ່າທ່ານທອງຜ່ານ ຫຼືວ່າຂ້ານ້ອຍກໍດີ ກະໄປຍົກຂຶ້ນມາແບກໄວ້ ເຫດແຫ່ງທຸກ ຄືຄວາມໜັກ ຄວາມບໍ່ສຳບາຍໂຕເຮົານີ້ ເພາະອີ່ຫຍັງ? ເພາະວ່າເຮົາໄປຍົກເອົາຂອງໜັກ ຄືກ້ອນຫີນນັ້ນມາແບກໄວ້ ແມ່ນບໍ່? ບັດນີ້ ສະແດງວ່າອາຈານເຮົາ ເຮົາຕ້ອງປ່ອຍໄປເລີຍ ປ່ອຍໄປເລີຍເນາະ. ອັນປ່ອຍໄປເລີຍນັ້ນນະ ປ່ອຍໄປເລີຍນັ້ນນະເປັນຜົນ ແຕ່ວ່າເຫດເຮົາຕ້ອງເຂົ້າໃຈຕາມຄວາມເປັນຈິງວ່າມັນເປັນຂະຫຍະ ເຮົາເຂົ້າໃຈຄວາມເປັນຈິງວ່າມັນເປັນຢາພິດ ເຮົາເຂົ້າໃຈຕາມຄວາມເປັນຈິງວ່າມັນເປັນອັນອຶທີ່ເຂົາເຈົ້າອັນໄປສູບມາໃນສ້ວມ. ແຕ່ວ່າຄັນເຮົາບໍ່ຮູ້ຈັ່ງຊີ້ແລ້ວ ເຮົາກະປ່ອຍບໍ່ໄດ້ເດ້ ເຮົາກະຍັງຄິດວ່າເປັນທອງຄຳຢູ່ນະ ເອົາມາເທໃສ່ບ້ານຂ້ອຍ ເອົາມາເທໃສ່ຫ້ອງນອນຂ້ອຍ ເຮົາກະນອນຢູ່ຫັ້ນ ແລ້ວກະທ່ານກະມາເວົ້າໃຫ້ຜູ້ນັ້ນຜູ້ນີ້ຟັງ ໂອ້ຍ ມັນເປັນຈັ່ງຊັ້ນຕົວະ ມັນບໍ່ຄືເກົ່າແລ້ວ ມັນປ່ຽນແປງໄປ ຂ້ອຍນີ້ກະ ໂອ້ຍ ໃຈຮ້າຍຫຼາຍ ມີຄວາມທຸກຄວາມເດືອດຮ້ອນໂນ່ນນັ້ນນີ້ນະ. ອັນນັ້ນສະແດງວ່າເຮົາບໍ່ຮູ້ວ່າມັນເປັນຂະຫຍະ. ຄັນເຮົາຮູ້ວ່າເປັນຂະຫຍະນີ້ ເຮົາກໍບໍ່ເອົາມາແມ່ນບໍ່? ອັນນັ້ນຄືປ່ອຍວາງແມ່ນບໍ່? ໂດຍ. ຂອງໜັກນັ້ນແຫຼະ ທີ່ມັນໜັກ ເພາະວ່າເຮົາເອົາມາແບກມາຫາບໄວ້ແມ່ນບໍ່? ໂດຍ ຂ້ານ້ອຍ. ວິທີການທີ່ອັນບໍ່ໃຫ້ທຸກເກີດຂຶ້ນເຮັດຈັ່ງໃດ? ປ່ອຍວາງເນາະອາຈານເນາະ. ປ່ອຍວາງເຮັດຈັ່ງໃດ? ເຮົາເຮັດຈັ່ງໃດ? ເຮົາມາແບກໄວ້ເດ້ ເອົາມາຫາບໄວ້ ເອົາກ້ອນຫີນບັກໃຫຍ່ເລີຍ ເອົາມາຫາບໄວ້ ມາແບກໄວ້ ມັນກະທຸກແມ່ນບໍ່? ໂດຍ. ມັນໜັກ ມັນໜັກ ບັດນີ້ເຮັດຈັ່ງໃດບັດນີ້? ເຮົາບໍ່ແບກ ເຮົາບໍ່ຫາບ ເຮົາປ່ອຍໃຫ້ເຂົາໄປເລີຍເນາະ. ເຮົາກໍໂຍນຖິ້ມຊະຕົວະ. ປ່ອຍໃຫ້ເຂົາຫາບໄປເອງ ແບກໄປເອງເນາະ. ເຮົາບໍ່ຕ້ອງໄປແບ່ງເຂົາ. ຫາບບໍ່ຫາບກໍຊ່າງເຂົາເຈົ້າແຫຼະ. ຕອນນີ້ສຳລັບເຮົາເດ້ ຕອນນີ້ເຮົາເດ້ ເຮົາແບກກ້ອນຫີນຢູ່ ຕອນນີ້ເຮົາກຳລັງແບກລົດຢູ່ ຕອນນີ້ເຮົາກຳລັງແບກເຮືອຢູ່ ມັນເປັນທຸກແມ່ນບໍ່ລະ? ເຮົາແບກໄວ້ນີ້ ເຫດຂອງມັນກໍຄືເຮົາມາແບກໄວ້ ເອົາມາຫາບໄວ້ແມ່ນບໍ່? ເຮົາກໍເຊົາແບກ ເຮົາກໍເອົາຖິ້ມຊະເນາະ. ເຊົາແບກ ເຮົາກໍໂຍນຖິ້ມແມ່ນບໍ່ລະ? ໂດຍ. ກ່ອນທີ່ເຮົາຊິແບກ ກ່ອນທີ່ເຮົາຊິໂຍນຖິ້ມນັ້ນ ເຮົາຕ້ອງຮູ້ວ່າເຫດຄວາມທຸກທີ່ມັນເກີດຂຶ້ນນີ້ ຈາກການທີ່ເຮົາໄປເອົາມາແບກ ແມ່ນບໍ່ລະ? ໂດຍ. ຄັນເຮົາບໍ່ຮູ້ວ່າ ທຸກມັນເກີດນີ້ ເພາະວ່າເຮົາແບກມັນໄວ້ເດ້ນີ້ ເຮົາກໍຍັງແບກໄວ້ຄືເກົ່ານັ້ນແຫຼະ. ຄັນເຮົາຮູ້ຕາມຄວາມເປັນຈິງວ່າ ໂອ້ຍ ນີ້ກ້ອນຫີນໜັກນີ້ ເພາະເຮົາແບກໄວ້ເດ້ນີ້ ໂອ້ ສາເຫດມັນກໍຄືເຮົາເອົາມາແບກໄວ້ນີ້ເອງ. ຮູ້ເຫດມັນແລ້ວ ເຮົາກໍທຳລາຍເຫດມັນ ເຮົາກໍໂຍນຖິ້ມຊັ້ນຕົວະ ຫຼືວ່າຊັ້ນກໍແບກໄວ້ແລ້ວກໍບໍ່ແບກຊັ້ນຕົວະ. ອັນບໍ່ແບກຫັ້ນລະ ເກີດມາຈາກເຮົາຮູ້ຕາມຄວາມເປັນຈິງເດ້ວ່າ ໂອ້ຍ ເຫດນີ້ເຮົາໄປແບກ ເຮົາໄປຍຶດໄປຖືຕົວນີ້ນະ. ທ່ານວ່າຈັ່ງໃດ? ເອົາ ເຊີນ ເຊີນ. ອາຈານເວົ້າມາ ເຂົາເຈົ້າກໍພໍເຂົ້າໃຈຫຼາຍເຕີບຢູ່. ພໍເຂົ້າໃຈຈັ່ງຊີ້ ທ່ານຕ້ອງໄປພິຈາລະນາໄຕ່ຕອງ ໄປໄກ່ກອງ ກັ່ນກອງເບິ່ງວ່າ ເຮົາເອົາຢາພິດມາກິນ ເຂົາກໍບໍ່ມີ ເຮົາກໍບໍ່ມີ ແຕ່ວ່າເຮົາກໍໄປຄິດວ່າມີເຂົາມີເຮົາ ແທ້ທີ່ຈິງອີ່ຫຼີແລ້ວ ເຂົາກໍບໍ່ມີ ເຮົາກໍບໍ່ມີ ມິດກໍບໍ່ມີ ສັດຕູກໍບໍ່ມີ ຄົນນິນທາກໍບໍ່ມີ ສັນລະເສີນກໍບໍ່ມີ. ເພາະວ່າອີ່ຫຍັງ? ເພາະວ່າເຮົາກໍບໍ່ມີ ລະເກີດຂຶ້ນລະກໍດັບ ທີລະຂະນະ ເກີດຂຶ້ນລະກໍດັບ ເກີດຂຶ້ນລະກໍດັບ. ແມ່ນຊິນິນທາກັນໃນສະໄໝອັນພຸດທະການກໍດີ ກ່ອນສະໄໝພຸດທະການກໍດີ ຫຼືວ່າສັນລະເສີນກໍດີ ກໍບໍ່ມີເຫຼືອ. ຜູ້ທີ່ສັນລະເສີນ ຜູ້ທີ່ນິນທາກໍບໍ່ເຫຼືອ ຜູ້ທີ່ຖືກສັນລະເສີນ ຖືກນິນທາກໍບໍ່ເຫຼືອ. ຕອນນີ້ກໍຄືກັນ ຈໍ້ເຂົ້າມາດຽວນີ້ກໍຄືກັນ ບໍ່ມີຫຍັງເຫຼືອເລີຍ. ນີ້ຄືທຳມະ ຄືສະພາບທີ່ເປັນຈິງດຽວນີ້ ເພາະວ່າທຸກຢ່າງນັ້ນເກີດແລ້ວກໍດັບ ເກີດແລ້ວກໍດັບ ເກີດກໍດັບ ເບິດໄປ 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 ເບິດໄປແລ້ວກໍບໍ່ຍັງຢູ່ ເພາະເກີດດັບແລ້ວ ບໍ່ຍັງຢູ່ ເພາະເກີດດັບແລ້ວນັ້ນແຫຼະ ເພິ່ນເອີ້ນວ່າເປັນອະນັດຕາ ບໍ່ແມ່ນຕົວຕົນ ບໍ່ແມ່ນສັດ ບໍ່ແມ່ນບຸກຄົນ ບໍ່ແມ່ນຜູ້ໃດເລີຍ. ແຕ່ວ່າເຮົາບໍ່ຮູ້ຕາມຄວາມເປັນຈິງ ກໍກາຍເປັນວ່າມີຜູ້ນັ້ນ ມີຜູ້ນີ້ ເປັນອັດຕາ ເປັນຕົວຕົນ ເປັນສັດ ເປັນບຸກຄົນ ເປັນເຂົາຈົ່ມ ເປັນເຂົາວ່າໃຫ້ເຮົາ ເປັນເຂົາສະແດງອາການດູຖູກຢຽດຫຍາມໂນ່ນນີ້ ແທ້ທີ່ຈິງແລ້ວບໍ່ມີຫຍັງເລີຍ ມີແຕ່ຄວາມວ່າງເປົ່າ ເພາະວ່າເກີດແລ້ວກໍດັບເບິດ. ອັນນີ້ທ່ານຕ້ອງໄປກັ່ນກອງໄກ່ກອນ ພິຈາລະນາເບິ່ງທີລະເລັກທີລະນ້ອຍ ທີລະເລັກທີລະນ້ອຍ ກະສົນທະນາກັນກັບອັນທ່ານນາງທອງເສັງຫັ້ນແຫຼະນະ ຄ່ອຍໆພິຈາລະນາໄປ. ອັນທ່ານວ່າຖິ້ມ ເຮົາຖິ້ມເນາະ ເຮົາຖິ້ມເນາະ ເອົາ ຖິ້ມອັນນັ້ນນະ ຄຳວ່າຖິ້ມກໍດີ ຄຳວ່າປ່ອຍວາງກໍດີ ຄຳວ່າບໍ່ແບກກໍດີ ອັນນັ້ນມັນເປັນຜົນເດ້ ເຫດມາຈາກເຮົາຕ້ອງເຂົ້າໃຈເດ້ວ່າ ມັນບໍ່ມີປະໂຫຍດ ມັນເຮັດໃຫ້ເຮົາເກີດທຸກ ເພາະເຮົາແບກໄວ້ນີ້ແຫຼະ. ເຮົາຕ້ອງເຂົ້າໃຈເດ້ວ່າ ອັນນີ້ມັນເປັນຢາພິດ ເຮົາເອົາມາກິນ ກິນຢາພິດຕາຍແທນຄົນອື່ນເຂົາເຈົ້າດີບໍ່? ຫຼືວ່າເອົາຢາພິດມາກິນນີ້ ເພື່ອເຮົາຊິໄດ້ຕາຍນຳເຂົາດີບໍ່? ຫຼືວ່າອັນສ້ວມເຂົາເຈົ້າເອົາມານັ້ນແຫຼະ ເຮົາເອົາມາເທໃສ່ຫ້ອງນອນເຮົາ ແລ້ວເຮົານອນໝ່ອງຫັ້ນນະ ມັນດີບໍ່? ທີ່ມັນບໍ່ສຳບາຍ ມັນເໝັນ ມັນບໍ່ອັນນີ້ຢູ່ນີ້ ກໍເພາະວ່າເປັນອັນນີ້ແມ່ນບໍ່? ເຮົາຮູ້ຈັ່ງຊີ້ແລ້ວປຸບ ເຮົາກໍຂົນອອກໄປ ເຮົາກໍລ້າງໃຫ້ມັນສະອາດ. ອັນນີ້ທ່ານກໍໄປກັ່ນກອງເບິ່ງເດີ ໂດຍ ພິຈາລະນາເບິ່ງຈັ່ງຊີ້. ໂດຍ ມີຫຍັງຊິລົມກັບຂ້ານ້ອຍອີກກໍເຊີນ ຫຼືວ່າອັນຜູ້ໃດຊິມີອັນຄວາມຄິດຄວາມເຫັນທີ່ເວົ້າສູ່ກັນຟັງແບ່ງປັນ ພີ່ນ້ອງອ້າຍຊາຍເຮົາກໍເຊີນເດີ ທ່ານນາງທອງເສງວ່າຈັ່ງໃດ? ໂດຍ ຂອບໃຈທ່ານອາຈານຫຼາຍໆ ເຈົ້າ ຂອບໃຈເຈົ້າ ອັນ ອ້າຍ ອັນ ເສັງຂໍເວົ້ານຳເດີ ເສັງກໍເປັນຜູ້ນ້ອຍ ເປັນຜູ້ບໍ່ຮູ້ ແຕ່ວ່າເສັງກໍໄດ້ຟັງທຳມະຂອງ ອັນ ພະພຸດທະເຈົ້າ ອັນ ຜ່ານທີ່ທ່ານອາຈານເພິ່ນເອົາມາອະທິບາຍນະ ເຊິ່ງທີ່ອ້າຍເປັນກໍບໍ່ແປກ ເພາະວ່າເສັງກໍເປັນຄືກັນ ທຸກໆຄົນເປັນໝົດ ບໍ່ແມ່ນເລື່ອງໜ້າອາຍແຕ່ຢ່າງໃດ ເພາະວ່າມະນຸດເຮົາກໍເປັນຈັ່ງຊັ້ນໝົດທຸກຄົນນະ ຊັ້ນເຮົາກໍບໍ່ໄດ້ເກີດ ສິ່ງທີ່ເຮົາມາໄດ້ເກີດມັນກໍເປັນປະເສີດແລ້ວ ເຮົາມາຫຼົງ ຫຼົງວ່າມີເຮົາຫັ້ນນະ ອັນນັ້ນກໍເປັນຈຸດສັ້ນ ອັນ ບອກໃຫ້ຮູ້ເລີຍວ່າມັນບໍ່ມີເຮົາ ແຕ່ຄັນຊິເວົ້າ ອັນ ທົ່ວໄປກໍມີ ກໍເປັນທຳມະຄືກັນ ຄືວ່າ ຖ້າຫາກວ່າເຮົາບໍ່ຮູ້ຕາມຄວາມເປັນຈິງຫັ້ນນະ ອັນ ຜູ້ທີ່ເຂົາເຈົ້າເວົ້າໃຫ້ເຮົານະ ຄືຜູ້ຢູ່ໃກ້ໂຕເຮົາ ເຂົາເຈົ້າຈົ່ມ ເຂົາເຈົ້າຮ້າຍນະ ເຂົາເຈົ້າກໍບໍ່ຮູ້ ລາວກໍບໍ່ຮູ້ ລາວກໍເກີດມາ ລາວກໍສະສົມມາແບບນັ້ນ ເຮົາກໍບໍ່ຮູ້ ລາວກໍບໍ່ຮູ້ ຖ້າຫາກຕ່າງຄົນຕ່າງປະທະກັນຫັ້ນນະ ກໍເຄີຍເຫັນຫຼາຍຄົນເດ້ທີ່ວ່າຕີກັນນະ ເອົາມີດແທງກັນຕາຍນະ ຍ້ອນບໍ່ຮູ້ຕາມຄວາມເປັນຈິງຫັ້ນແຫຼະ ລາວກໍບໍ່ຮູ້ ເຮົາກໍບໍ່ຮູ້ ມີແຕ່ຜູ້ມີ ອັນ ໂທສະ ໂລພະໃສ່ກັນຫັ້ນນະ ຍ້ອນບໍ່ຮູ້ ບໍ່ໄດ້ຟັງ ບໍ່ໄດ້ໄຕ່ຕອງ ຄັນເຮົາໄດ້ຮູ້ ໄດ້ຟັງ ແລະ ໄຕ່ຕອງ ແລ້ວເຮົາຈະເຂົ້າໃຈວ່າມັນເປັນນຳຫຍັງຫັ້ນນະ ບໍ່ແປກທີ່ອ້າຍເປັນຫັ້ນນະ ເປັນທຳມະດາຫຼາຍ ເພາະວ່າຄຳຂອງພະພຸດທະອົງອະ ຕ້ອງໄດ້ຍິນໄດ້ຟັງ ເຮົາຈຶ່ງສາມາດຮູ້ໄດ້ ເຮົາບໍ່ສາມາດຮູ້ດ້ວຍຕົວເອງໄດ້ ແລ້ວກໍຈະໃຫ້ປ່ອຍວາງ ປ່ອຍວາງບໍ່ໄດ້ອ້າຍ ມັນຕ້ອງຢູ່ກັບເຮົາຕະຫຼອດ ເຮົາຕ້ອງເຂົ້າໃຈມັນ ເຮົາເຂົ້າໃຈວ່າມັນແມ່ນຫຍັງ ເຮົາກໍຢູ່ກັບມັນແຫຼະ ໃຫ້ເຮົາຖິ້ມ ເຮົາວາງ ເຮົາປ່ອຍຫັ້ນນະ ລະຫັ້ນນະ ບໍ່ໄດ້ ເຮົາຕ້ອງເຂົ້າໃຈວ່າມັນແມ່ນຫຍັງ ຄືເຂົາເວົ້າບໍ່ມ່ວນຫັ້ນນະ ເຂົາເວົ້າຂົ່ມເຫງເຮົາ ເວົ້າບໍ່ໃຫ້ກຽດ ນ້ຳສຽງເປັນຕາຊັງ ຫຍາບຄາຍ ລະເຮົາລະເສຍໃຈ ເຮົາລະບໍ່ພໍໃຈເນາະ ເພາະວ່າຄຳເວົ້າມັນບໍ່ເປັນຕາພໍໃຈເດ້ ມະນຸດເຮົາກໍຕ້ອງເປັນແບບນັ້ນ ມະນຸດທີ່ວ່າເຮົາບໍ່ໄດ້ຟັງຄຳຂອງພະພຸດທະອົງມາກ່ອນ ເຮົາບໍ່ຮູ້ຕາມຄວາມເປັນຈິງເດ້ ເຮົາກໍເສຍໃຈແຫຼະ ແລ້ວບັດນີ້ຄັນເຂົາເວົ້າມ່ວນ ເຂົາເວົ້າໃຫ້ກຽດ ເຂົາດີກັບເຮົາ ເຮົາດີໃຈ ລະເຮົາ ມັນເປັນສິ່ງພາຍນອກເດ້ທີ່ມັນເກີດຂຶ້ນຈັ່ງຊັ້ນຫັ້ນນະ ເຮົາມີຄວາມຈຳເປັນບໍ່ວ່າເຮົາຊິດີໃຈ ຫຼື ເສຍໃຈ ຊີວິດຂອງເຮົານະ ຕ້ອງຂຶ້ນກັບອາລົມຂອງເຂົາບໍ່? ຄັນວ່າພິຈາລະນາລະຫຍາບໆຫັ້ນນະ ອ້າຍກໍຮູ້ຢູ່ດອກຈຸດນີ້ ແຕ່ວ່າພໍອ້າຍບໍ່ສະບາຍ ລະອ້າຍມີເລື່ອງມີລາວ ອ້າຍລະຄິດບໍ່ອອກ ເພາະວ່າຄວາມເຮົາບໍ່ສະບາຍອະ ບາງເທື່ອເຮົາຄິດບໍ່ອອກ ແຕ່ອ້າຍມາຄິດໃໝ່ໆ ຕັ້ງສະຕິໃໝ່ ຄິດໃໝ່ວ່າ ການອາລົມເຮົາຊິດີ ຫຼື ເຮົາຊິມີຄວາມສຸກ ຕ້ອງຂຶ້ນກັບອາລົມຄົນອື່ນບໍ່? ລະຄືລູກ ບໍ່ເວົ້າສາເມຍ ເວົ້າລູກຊີ້ສາ ເຂົາເຮັດໃຫ້ເຮົາບໍ່ຖືກໃຈຫັ້ນນະ ເຮົາກໍເສຍໃຈ ຄຽດ ບັດລູກເຮັດດີໃຈ ເຮັດດີ ລະເຮົາຄ່ອຍດີໃຈ ການທີ່ວ່າເສຍໃຈມັນເຜົາໄໝ້ຈິດເຮົາອີ່ຫຼີໃດ໋ ຮ່າງກາຍເຮົາອີ່ຫຼີໃດ໋ ເຮົາເມື່ອຍໃດ໋ ລະເຮົາຊິເອົາອາລົມນັ້ນໄປຝາກກັບລູກທີ່ວ່າຍັງບໍ່ຮູ້ປະສີປະສາ ວ່າອະນາຄົດເຂົາກໍຍັງບໍ່ຮູ້ວ່າເຂົາຊິເຮັດຫຍັງ ວ່າເຂົາບໍ່ຮູ້ວ່າເຂົາຊິເປັນແນວໃດ ໂຕເຂົາ ເຂົາຍັງບໍ່ຮູ້ຈັດການເລີຍ ເຮົາຄວນຈະເຫັນໃຈເຂົາບໍ່? ຄວນອີ່ຕົນເຂົາບໍ່? ຄັນວ່າເມຍເຂົາເປັນຈັ່ງຊັ້ນ ສະພາບທີ່ວ່າແຕ່ກີ້ເຮົາຊວນຊູໄດ້ໝົດທຸກຢ່າງ ຄືຂາດເສົາຫຼັກໄປແລ້ວ ເຂົາກໍເສຍຫຼັກຄືກັນ ອັນນີ້ແມ່ນສະພາບຕາມຄວາມເປັນຈິງ ເຮົາຕ້ອງເຂົ້າໃຈ ແຕ່ວ່າເວົ້າອີກຢ່າງໜຶ່ງຫັ້ນນະ ມະນຸດເຮົານະ ທີ່ເຂົາເຈົ້າເຮັດບໍ່ດີນະ ເຂົາເຈົ້າສະສົມມາແບບນັ້ນ ລະການທີ່ເຂົາເຮັດບໍ່ດີຫັ້ນນະ ມັນເຜົາໄໝ້ຈິດໃຈເຂົາອີ່ຫຼີໃດ໋ ເຮົາຕ້ອງອີ່ຕົນເຂົາບໍ່? ເຂົາກຳລັງສ້າງຄວາມອະກຸສົນເຂົ້າໂຕເຂົາ ເຊິ່ງອັນນ້ອງເວົ້າແບບນີ້ຫັ້ນນະ ເພາະນ້ອງຟັງມາ ລະກຳລັງຝຶກຢູ່ ນ້ອງກໍບໍ່ໄດ້ເປັນໄດ້ເດ້ ກຳລັງຟັງຝຶກຢູ່ ກຳລັງທຳຄວາມເຂົ້າໃຈຢູ່ ທຸກຄົນເຮົາຝຶກໄດ້ໝົດ ເຂົ້າໃຈໄດ້ໝົດ ພວກເຮົາທຸກຄົນສາມາດເຂົ້າໃຈ ບັນລຸທຳໄດ້ທຸກຄົນ ເພາະວ່າພະອໍລະຫັນຫັ້ນນະ ເພິ່ນມາຈາກປຸຖຸຊົນຄືເຮົານີ້ແຫຼະ ບໍ່ໄດ້ສະດັບນີ້ແຫຼະ ແຕ່ວ່າເກີດຈາກຟັງ ແລະ ໄຕ່ຕອງ ບົວທີ່ພົ້ນນ້ຳຫັ້ນນະ ກໍມາຈາກບົວທີ່ຢູ່ໃຕ້ດິນຫັ້ນນະ ກໍເພິ່ນຫັ້ນປຽບທຽບວ່ານະ ເຮົາກໍສາມາດເຂົ້າໃຈໄດ້ໝົດ ເຊິ່ງມັນເປັນການທີ່ໂຊກດີທີ່ວ່າອ້າຍປ່ວຍນະ ອ້າຍບໍ່ສະບາຍນະ ເສັງມອງເຫັນວ່າເປັນຄວາມໂຊກດີຂອງອ້າຍ ເພາະອ້າຍຈະໄດ້ເຂົ້າມາງຽງຫູຟັງ ແລ້ວກໍໄດ້ພິຈາລະນາວ່າພະພຸດທະເຈົ້າສອນຫຍັງ ຖ້າອ້າຍຢູ່ຄືເກົ່າ ລ່ຳລວຍ ມີເງິນ ມ່ວນຢູ່ຄືເກົ່ານັ້ນ ອ້າຍບໍ່ຄິດວ່າຊິມາໄຕ່ຕອງອີ່ຫຍັງເລີຍ ບໍ່ໄດ້ຟັງເລີຍ ເຊິ່ງວ່າເສັງເຫັນເປັນການໂຊກດີ ໂຊກດີຫຼາຍອ້າຍ ທີ່ວ່າມັນມີເລື່ອງເກີດກັບອ້າຍນະ ອ້າຍຈະໄດ້ມາຟັງ ຈະຮູ້ວ່າຕາມຄວາມຈິງວ່າແມ່ນຫຍັງ ຄັນເວົ້າຫຍາບໆ ກໍຄືເສັງວ່າແຫຼະ ຊີວິດເຮົາຕ້ອງເອົາອາລົມໄປຝາກໄວ້ກັບຄົນອື່ນບໍ? ມັນສິ່ງພາຍນອກເດ້ອັນນັ້ນນະ ອັນນີ້ເສັງກໍບໍ່ໄດ້ເຮັດໄດ້ເດ້ອ້າຍ ກຳລັງຝຶກຢູ່ ກຳລັງເບິ່ງຢູ່ ເສັງກໍເປັນຄືອ້າຍຄືກັນ ເປັນໝົດ ບໍ່ແມ່ນແຕ່ອ້າຍ ທຸກຄົນເປັນໝົດນັ້ນແຫຼະ ເປັນໃນມະນຸດທີ່ຕິດຂ້ອງເດ້ ຄືຄົນເຮົາຫັ້ນນະ ກ່ອນທີ່ວ່າພະພຸດທະເຈົ້າເພິ່ນຍັງບໍ່ໄດ້ເກີດຫັ້ນນະ ກໍເປັນແນວນີ້ແຫຼະ ເປັນແນວນີ້ໝົດ ແລ້ວບັດນີ້ພະພຸດທະເຈົ້າເພິ່ນມາເກີດ ເພິ່ນຈຶ່ງມາຕັດສະຮູ້ໃຫ້ຮູ້ວ່າ ຄວາມທີ່ຈິງມັນເປັນແນວໃດຫັ້ນນະ ເພິ່ນຈຶ່ງມາບັນຍັດສີ່ຢ່າງໃຫ້ເຮົາຮູ້ ລະມັນກໍຄືຊິຍາວ ລະຄ່ອຍລົມອີກກໍໄດ້ ແຕ່ວ່າເວົ້າຕອນນີ້ຄືວ່າ ມັນເປັນແນວນີ້ລະຄວາມຈິງ ເພິ່ນຈະວ່າ ພະພຸດທະເຈົ້າໃຫ້ເພິ່ນໃຫ້ຮູ້ວ່າ ຄົນເຮົານະຮູ້ແຕ່ຄວາມທຸກ ບໍ່ຮູ້ສາເຫດ ແຕ່ເພິ່ນມັນມີເຫດລະມັນຄ່ອຍທຸກ ຄືອ້າຍທຸກຫັ້ນນະ ອ້າຍບໍ່ຮູ້ຕາມຄວາມເປັນຈິງ ຜູ້ທີ່ມາດ່າອ້າຍເວົ້າບໍ່ມ່ວນຫັ້ນ ເຂົາກໍບໍ່ຮູ້ຕາມຄວາມເປັນຈິງຄືກັນ ຕ່າງຄົນຕ່າງບໍ່ຮູ້ ຕ່າງຄົນຕ່າງອີ່ຕົນກັນດີບໍ່ ມີເມດຕາກັນດີບໍ່ ທຸກຄົນທຸກບໍ່ຮູ້ ເຂົາກໍເຜົາໃຈເຂົາ ເຂົາເວົ້າອອກມາກໍມາເຜົາໃຈເຮົາ ຍ້ອນເຮົາບໍ່ຮູ້ ຖ້າເຮົາຮູ້ຕາມຄວາມເປັນຈິງ ມັນບໍ່ເຜົາໃຈເຮົາ ມັນບໍ່ຕ້ອງເຮົາ ເພາະວ່າເຮົາຮູ້ແລ້ວເດ້ວ່າອະກຸສົນນັ້ນນະ ມັນໂຫດຮ້າຍຫຼາຍອີ່ຫຼີເດ້ ຖ້າເຮົາເຂົ້າໃຈອະກຸສົນ ສິ່ງທີ່ຊົ່ວຮ້າຍນະ ເຮົາຈະບໍ່ຄຽດໃຫ້ໃຜເລີຍ ເຮົາຈະບໍ່ຊັງໃຫ້ໃຜເລີຍ ແຕ່ເຮົາຈະເຂົ້າໃຈຕົວນັ້ນໄດ້ຈັ່ງໃດ ເຮົາຕ້ອງໄດ້ຟັງຄຳສອນພະພຸດທະເຈົ້າ ແລ້ວກໍໄຕ່ຕອງດ້ວຍຕົວເຮົາເອງນີ້ແຫຼະ ຟັງ ແລ້ວກໍສົນທະນາ ແລ້ວກໍໄຕ່ຕອງ ເຮົາຈຶ່ງຈະສາມາດເຂົ້າໃຈສະພາວະນັ້ນໄດ້ ເຊິ່ງກໍເຮັດຢູ່ ເຊິ່ງກໍບໍ່ໄດ້ເຂົ້າໃຈໝົດເທື່ອ ກໍຕ້ອງໄດ້ມາຊ່ອຍກັນແຫຼະອ້າຍ ອ້າຍກໍເປັນ ອ້າຍເປັນຜູ້ໃຫຍ່ ແລ້ວອ້າຍກໍຕ້ອງໄດ້ຟັງ ແລ້ວກໍຕ້ອງໄດ້ບອກນ້ອງນຳ ໄດ້ຊ່ອຍກັນ ໄດ້ເຮົາ ເພາະວ່າໄດ້ເກີດມາຮ່ວມກັນແລ້ວເດ້ ໄດ້ເຫັນກັນແລ້ວເດ້ ໄດ້ເບິ່ງນຳກັນວ່າຄວາມຈິງມັນເປັນແນວໃດ ຕ້ອງໄດ້ເຂົ້າໃຈເດ້ ແລ້ວເຮົາລະມັນບໍ່ໄດ້ ເຮົາຖິ້ມມັນບໍ່ໄດ້ ຖ້າເຮົາບໍ່ເຂົ້າໃຈ ເຮົາຕ້ອງຮູ້ກັບມັນວ່າມັນເປັນແນວໃດຫັ້ນນະ ຄ່ອຍໆຟັງ ຄ່ອຍໆພິຈາລະນາໄປ ມັນຈະເຂົ້າໃຈແນ່ນອນຫັ້ນນະ ກໍຕ້ອງຂອບໃຈທ່ານອາຈານແຫຼະ ເຊິ່ງກໍຟັງນຳທ່ານອາຈານມາຄືກັນ ຂ້ານ້ອຍນີ້ຂໍອະນຸຍາດເສີມ ອັນ ທ່ານນານທອງເສັງໜ້ອຍໜຶ່ງ ຈາກນັ້ນດຽວທ່ານນານທອງເສັງຈະຕໍ່ອີກ ອັນຄືຈັ່ງຊີ້ ຂ້ານ້ອຍກໍໄດ້ຄວາມຄິດຂຶ້ນມາເມື່ອກີ້ນີ້ ທີ່ທ່ານນານທອງເສັງເພິ່ນເວົ້າວ່າ ອັນຜູ້ທີ່ເຂົາເຈົ້າ ອັນ ສະແດງກິລິຍາອາການບໍ່ດີ ຫຼືການເວົ້າການຈາທີ່ບໍ່ດີບໍ່ມ່ວນ ອັນນັ້ນກະສະແດງວ່າເຂົາປ່ວຍທາງໃຈເດ້ ເຂົາກຳລັງມີຄວາມທຸກຄວາມເດືອດຮ້ອນຢູ່ ບັດທີນີ້ເຮົາຊິຕິຕົນເຂົາໄດ້ບໍ່? ຄັນເຮົາຕິຕົນເຂົາບໍ່ໄດ້ ເຮົາກະຮູ້ຕາມຄວາມເປັນຈິງວ່າ ອັນນັ້ນກໍເປັນເລື່ອງຂອງເຈົ້າ ໄຟເຜົາໃຈເຈົ້າ ເຈົ້າກຳລັງປ່ວຍ ກຳລັງບໍ່ສຳບາຍ ອັນນັ້ນກະເຈົ້າກຳລັງກິນຢາພິດ ອັນນັ້ນເຈົ້າກຳລັງສະສົມຂອງສົກກະປົກ ກໍເປັນເລື່ອງຂອງເຈົ້າ. ຄັນເຮົາຮູ້ຈັ່ງຊີ້ແລ້ວນີ້ ກໍຢ່າງທ່ານທອງພານເວົ້ານັ້ນແຫຼະ ຄັນເຮົາຮູ້ແລ້ວເຮົາກໍປ່ອຍວາງ ກໍໝາຍຄວາມວ່າເຮົາບໍ່ໄປຍາດເອົາມາ ບໍ່ໄປຍາດເອົາມາ ໄປຍາດເອົາສິ່ງທີ່ບໍ່ດີບໍ່ງາມທີ່ເຂົາມີຢູ່ຫັ້ນນະ ອັນເຫັນເຂົາເຈົ້າ ອັນຂົນ ອັນສູບສ້ວມໄປ ເຮົາກໍ ໂອ້ຍ ຂອງສົກກະປົກ ຢ່າມາໃກ້ ຢ່າມາໃກ້ ຂະຫຍະ ເອີຍ ເອົາໄປ ເອົາໄປ ຂະຫຍະໃນບ້ານເຮົາເອົາຂົນອອກນຳ ເຮັດຄວາມສະອາດ ເຮັດ ໂອ້ ຢາພິດ ຢາພິດ ອັນນັ້ນ ໂອ້ ບໍ່ເອົາ ບໍ່ເອົາ ເຮົາກໍປ່ອຍເຂົາໄປ. ການວ່າປ່ອຍເຂົາໄປ ກໍທີ່ທ່ານບອກວ່າຕ້ອງຖິ້ມ ວາງຊະ ອັນນັ້ນກໍໝາຍຄວາມວ່າເຮົາຕ້ອງເຂົ້າໃຈເດ້ວ່າມັນເປັນຂອງສົກກະປົກ ມັນເປັນຢາພິດ ເປັນສິ່ງທີ່ບໍ່ມີປະໂຫຍດ ເຂົາກຳລັງປ່ວຍ ຄັນຊິຕົນໄດ້ກໍຢ່າງທ່ານນາງທອງເສັງວ່າ ເຮົາເຂົ້າໃຈວ່າ ໂອ້ ເປັນຕາຊິຕົນເນາະ ຄັນເຂົາເຈົ້າຮູ້ຕາມຄວາມເປັນຈິງ ຫຼືວ່າ ອັນ ເຂົາບໍ່ປ່ວຍ ເຂົາກໍບໍ່ເປັນຈັ່ງຊີ້ ອັນ ແມ່ນພະພຸດທະເຈົ້າກໍຄືກັນ ມີຄົນໄປດ່າເພິ່ນ ຄຽດໃຫ້ເພິ່ນ ເພາະວ່າເມຍເພິ່ນນະໄປເຫຼື້ອມໃສພະພຸດທະເຈົ້າ ຟັງທຳມະແລ້ວກໍບັນລຸຄວາມເປັນພະໂສດາບັນ ກໍໄປນິມົນເພິ່ນມາສັນພັດຕາຫານ ຟັງເທດຟັງທຳນັ້ນ ຄຽດ ກໍໄປດ່າໄປວ່າເພິ່ນ ເພິ່ນກໍນັ່ງຟັງຢູ່ຊື່ໆ ເພິ່ນກໍຮູ້ວ່າ ຈະວ່າເພິ່ນນີ້ເປັນປ່ວຍເດ້ນີ້ ບໍ່ສຳບາຍ ອັນນີ້ກິເລດເຜົາໃຈແລ້ວ ເວົ້າຈົນເມື່ອຍພຸ້ນແຫຼະ ຈົນບໍ່ມີແນວຊິເວົ້າ. ບັດນີ້ລາວກໍຊິສົງໄສໄດ້ວ່າ ເອົ້າ ຂ້ານ້ອຍດ່າ ຂ້ານ້ອຍເວົ້າປານນີ້ແລ້ວ ພະພຸດທະເຈົ້າຈັ່ງໃດ ຈັ່ງບໍ່ຕອບບໍ່ໂຕ້ບໍ່ວ່າອີ່ຫຍັງຂ້ານ້ອຍເລີຍ ຄືເປັນຈັ່ງຊັ້ນ ເວົ້າໃຫ້ຂ້ານ້ອຍຟັງແດ່ ວ່າເປັນຫຍັງຄືເປັນຈັ່ງຊັ້ນ ທຳມະດາທົ່ວໄປນີ້ກໍຕ້ອງວ່າຕອບເດ້ ແຕ່ພະອົງກໍນັ່ງຟັງຊື່ໆ ບໍ່ວ່າຕອບ. ພະພຸດທະເຈົ້າເພິ່ນກໍຕັດຖາມວ່າ ອັນມີແຂກໄປບ້ານເຈົ້າ ເຈົ້າຍົກເຂົ້າຍົກນ້ຳ ຍົກຂອງຫວານນັ້ນນີ້ເອົາມາຕ້ອນຮັບແຂກ ຄັນແຂກບໍ່ກິນແລ້ວນັ້ນນະ ຂອງອັນນັ້ນຊິເປັນຂອງໃຜ? ພາມທີ່ໄປວ່າພະພຸດທະເຈົ້າ ໄປດ່າເພິ່ນນັ້ນ ກໍກາບທູນວ່າ ກໍເປັນຂອງຂ້ານ້ອຍຄືເກົ່າຫັ້ນແຫຼະ. ຄືກັນຈັ່ງຊັ້ນລະ ຂອງທີ່ບໍ່ດີທີ່ທ່ານວ່າມາທັງໝົດນີ້ ທັງເວົ້າ ທັງດູຖູກດູໝິ່ນນັ້ນນີ້ ວ່າສາລະພັດຢ່າງນັ້ນນະ ກໍເປັນຂອງທ່ານ ທ່ານກໍຮັບຂອງທ່ານໄປ ບໍ່ແມ່ນຂອງອາດຕະມາ. ລາວໄດ້ສະຕິໄດ້ວ່າ ໂອ້ ເຮົານີ້ສະສົມຄວາມບໍ່ດີ ສະສົມຄວາມຊົ່ວ ຄວາມຮ້ອນພາຍໃນເອງເນາະ ກໍຮັບເອງ ເວົ້າເອງ ນັ້ນນີ້ເອງ ໂອ້ຍ ເຫຼື້ອມໃສ ເພິ່ນກໍເລີຍຂໍບວດ ບວດແລ້ວເພິ່ນກໍບັນລຸອະລະຫັນເດ້. ອັນນີ້ກໍຄືກັນນັ້ນແຫຼະ ຄັນຮູ້ຕາມຄວາມເປັນຈິງ ຮູ້ວ່າເຂົາປ່ວຍ ກໍຢ່າງທ່ານນາງທອງເສງເພິ່ນເວົ້ານັ້ນແຫຼະ ອັນລູກເຮົາກໍດີ ຫຼືວ່າອັນຜູ້ທີ່ເຮົາກ່ຽວຂ້ອງກໍດີ ປະສົບການຂອງເຂົາ ອາຍຸຂອງເຂົາກັບຂອງເຮົານັ້ນ ມັນຫຼາຍປານໃດ ເຮົາໄດ້ເຫັນໂລກມາດົນປານໃດ ໃນສິ່ງທີ່ເຮົາຮູ້ຄວາມດີຄວາມຊົ່ວນັ້ນນີ້ມາກັບເຂົາຮູ້ນັ້ນ ມັນຕ່າງກັນຈັ່ງໃດ? ຄັນເຮົາຮູ້ດີ ເຮົາເຂົ້າໃຈດີ ຈັກເຂົາຊິເຂົ້າໃຈດີຫຼືບໍ່ເຂົ້າໃຈດີ ມັນຂຶ້ນກັບການສະສົມຂອງເຂົາ. ຄັນເຂົາສະສົມໃນສິ່ງທີ່ບໍ່ດີມາ ເຂົາກໍສະແດງສິ່ງທີ່ບໍ່ດີອອກ. ເຮົາກໍຊິໄປຄຽດໃຫ້ເຂົາຢູ່ບໍ່? ເພາະວ່າເຂົາບໍ່ຮູ້ເດ້. ແລ້ວກະສິ່ງທີ່ເຂົາສະແດງອອກມານັ້ນ ກໍຕາມທີ່ເວົ້າ ແລ້ວເຂົາປ່ວຍ ເຂົາບໍ່ສຳບາຍ ເຂົາກິນຢາຜິດ ກາຍເຂົາກໍສົກກະປົກ ຄຳເວົ້າເຂົາກໍສົກກະປົກ ເພາະວ່າໃຈເຂົາສົກກະປົກ. ເຮົາຊິເອົາຂອງສົກກະປົກມາໄວ້ກັບເຮົາ ເຮົາຢາກໄດ້ນຳເຂົາຊັ້ນບໍ? ອັນນີ້ກໍເປັນສິ່ງທີ່ຄວນພິຈາລະນາ ໄຕ່ກັ່ນກອງ ໄກ່ກອງເບິ່ງທີລະເລັກທີລະນ້ອຍ. ບັດທີນີ້ ປະເດັນຂ້ານ້ອຍທີ່ຢາກເວົ້າໃຫ້ຟັງເພີ່ມອີກຈັກໜ້ອຍໜຶ່ງ ກໍຄືວ່າໂລກທາງກາຍນີ້ທຸກຄົນມີ ບໍ່ມີຜູ້ໃດຊິບໍ່ປ່ວຍເດ້. ໂລກທາງໃຈກໍມີ ເພາະວ່າແຕ່ລະມື້ໃນຊີວິດປະຈຳວັນເຮົານີ້ມີໂລກຢູ່ສອງຢ່າງ ໂລກຢ່າງໜຶ່ງເປັນໂລກທາງກາຍ ໂລກຢ່າງໜຶ່ງເປັນໂລກທາງໃຈ. ໂລກທາງກາຍນີ້ມີຢູ່ສູ່ຄົນຕົວະ ຢ່າງໜ້ອຍທີ່ສຸດກໍເປັນໂລກຂອງຄວາມຫິວເດ້. ຄວາມຫິວເປັນໂລກຢ່າງຍິ່ງ ເຮົາຕ້ອງບຳບັດຮັກສາຕະຫຼອດເດ້. ດຽວກໍກິນນ້ຳ ດຽວກໍກິນເຂົ້າ ກິນແລ້ວກິນອີກ ກິນແລ້ວກິນອີກ ອັນນີ້ກໍເປັນໂລກຂອງຄວາມຫິວເດ້. ບັດນີ້ໂລກອັນອື່ນອີກລະ? ໂລກ ຄຳວ່າໂລກນີ້ ພາສາບາລີເພິ່ນວ່າອາພາດ ແປວ່າສິ່ງທີ່ບຽດບຽນ. ສິ່ງທີ່ບຽດບຽນກໍໝາຍຄວາມວ່າທີ່ມາລັງແກບຽດບຽນບໍ່ໃຫ້ຍັງຢູ່ຄືເກົ່າ. ຢ່າງຂ້ານ້ອຍລົມກັບທ່ານທອງຜ່ານວ່າ ແຕ່ລະຂະນະກາຍເຮົານີ້ມັນກະເກີດຂຶ້ນ ແລ້ວກະປ່ຽນໄປ ຄືເຖົ້າ ເກີດຂຶ້ນ ແກ່ ແລ້ວກະດັບທຸກໆຂະນະ. ນັ້ນກໍໝາຍຄວາມວ່າເປັນໂລກຢູ່ຕະຫຼອດເດ້ ຄືບໍ່ມີຄວາມສຸກຢູ່ຕະຫຼອດ ປ່ຽນໄປຢູ່ຕະຫຼອດ ເພາະເກີດຂຶ້ນ ແກ່ ແລ້ວກໍຕາຍທຸກເວລາ ທຸກຕະຫຼອດ ເປັນໄປຈັ່ງຊີ້ຕະຫຼອດ ກໍປ່ວຍຕະຫຼອດເດ້. ສ່ວນປ່ວຍແນວອື່ນອີກນັ້ນນີ້ ກໍເປັນເລື່ອງຂອງການທີ່ສຽດແທງຮ່າງກາຍ ເຮັດໃຫ້ຮ່າງກາຍຜິດປົກກະຕິໄປ ບໍ່ວ່າຊິເກີດຈາກສິ່ງທີ່ມີຢູ່ໃນໂຕເຮົານີ້ແຫຼະ ອາດຊິເປັນທາດລົມກໍດີ ລົມໃນທ້ອງ ລົມໃນໄສ້ ຫຼືວ່າເກີດຈາກເສມຫະ ເກີດຈາກເສມຫະກໍດີ ເກີດຈາກນ້ຳດີກຳເລີບກໍດີ ຫຼືເກີດຈາກທາດແປປວນ ກິນເຂົ້າຫຼາຍ ນອນຫຼາຍ ນັ່ງຫຼາຍ ອິລິຍາບົດບໍ່ສົມກັນ ບໍ່ສົມດຸນກັນ ກໍບໍ່ສຳບາຍ ຫຼືວ່າຝົນຕົກຝົນລົງ ອາກາດຮ້ອນ ອາກາດເຢັນ ກໍອາກາດປ່ຽນໄປ ກໍເຮັດໃຫ້ບໍ່ສຳບາຍໝ່ອງນັ້ນໝ່ອງນີ້ ຫຼືວ່າຍ່າງເຕະໂຕະບ້າງ ເຕະເກົ້າອີ້ບ້າງ ຫຼືວ່າຊົນໝ່ອງນັ້ນໝ່ອງນີ້ ຫຼືວ່າເກີດອຸບັດຕິເຫດໂນ່ນນີ້ນັ້ນ ອັນນີ້ກໍເປັນເຫດຄວາມປ່ວຍທາງດ້ານຮ່າງກາຍຄືກັນ. ອັນນີ້ກໍປ່ວຍຢູ່ຕະຫຼອດ. ອີກອັນໜຶ່ງກໍເກີດຈາກຜົນຂອງກຳ ທີ່ເຮົາເຮັດອະກຸສົນລະກຳໄວ້ ກໍໃຫ້ຜົນ ເຮັດໃຫ້ບໍ່ສຳບາຍ ເຮັດໃຫ້ກາຍເຮົານີ້ນະຖືກສຽດແທງ ດ້ວຍຄວາມເຮັດໃຫ້ຜິດປົກກະຕິໄປ ແປປ່ຽນໄປ. ກໍທຸກຄົນກໍເປັນຈັ່ງຊີ້ໝົດ ທຸກທາງກາຍນີ້ມີຢູ່ຕະຫຼອດເວລາເດ້ ບໍ່ມີຜູ້ໃດບໍ່ມີທຸກ ມີໜ້ອຍມີຫຼາຍອີກຢ່າງໜຶ່ງ ກໍແລ້ວແຕ່ແຕ່ລະຄົນ ແຕ່ວ່າມີສູ່ຄົນ ມີທຸກຂະນະນີ້ແຫຼະ ຂະນະເຫັນເກີດຂຶ້ນກໍປ່ວຍ ເພາະວ່າປ່ຽນໄປຈາກເກົ່າເດ້ ຖືກບີບຄັ້ນບຽດບຽນ ພໍເກີດຂຶ້ນແລ້ວກໍດັບ. ຂະນະທີ່ໄດ້ຍິນກໍຄືກັນ ຂະນະທີ່ໄດ້ກິ່ນ ລິ້ມ ລົດ ຖືກຕ້ອງ ສຳຜັດ ຫຼືຄິດ ກໍໃນໂຕເຮົານີ້ແຫຼະ ທັງກາຍທັງໃຈນີ້ແຫຼະ ເກີດຂຶ້ນ ປ່ຽນໄປແລ້ວກໍດັບ ບໍ່ຍັງຢູ່ຄືເກົ່າ ຖືກບີບຄັ້ນບຽດບຽນ ແນວນັ້ນເພິ່ນວ່າອາພາດ ຫຼືວ່າປ່ວຍ. ບັດທີນີ້ປ່ວຍທາງກາຍນີ້ ລາງຄົນກໍບໍ່ປ່ວຍເລີຍກໍມີຢູ່ ແຕ່ວ່າໜ້ອຍທີ່ສຸດ ໂດຍປົກກະຕິກໍຕ້ອງປ່ວຍຕາມທີ່ຂ້ານ້ອຍວ່ານັ້ນແຫຼະ. ແຕ່ວ່າມີອີກຢ່າງໜຶ່ງບາດນີ້ ຜູ້ທີ່ຢືນຢັນວ່າບໍ່ມີການປ່ວຍທາງໃຈເລີຍ ບໍ່ມີ ນອກຈາກພະອະລະຫັນ ພະອະລະຫັນເທົ່ານັ້ນເພິ່ນບໍ່ປ່ວຍທາງໃຈ ນອກນັ້ນປ່ວຍທາງໃຈໝົດ. ປ່ວຍເພາະອີ່ຫຍັງ? ປ່ວຍເພາະເຮົາຢາກໄດ້ ເຮົາຕິດຂ້ອງ ເຮົາຕ້ອງການໃນສຽງໃນລົດ ຈັ່ງທີ່ທ່ານທອງຜ່ານວ່ານັ້ນແຫຼະ ຢາກໄດ້ຍິນສຽງທີ່ດີ ຢາກເຫັນຮູບທີ່ດີ ການກະທຳທີ່ໄດ້ສຳມາຄາລະວະນັ້ນນີ້ ໃຫ້ມັນຄືເກົ່າ ຢາກໄດ້ລາບ ຢາກໄດ້ສັນລະເສີນ ຢາກໄດ້ຄວາມສຸກ ອັນນີ້ກໍເປັນໄຟຄືກັນ ເພິ່ນວ່າໄຟຄືໂລພະ ຄວາມຕິດຂ້ອງຕ້ອງການຢາກໄດ້. ເພາະອີ່ຫຍັງ? ເພາະວ່າຢາກໄດ້ແລ້ວກໍຢາກໄດ້ອີກເດ້ ເພາະມັນເກີດຂຶ້ນຂະນະດຽວແປັບໜຶ່ງກໍດັບໄປ ແລ້ວກໍຢາກໄດ້ອີກ ແລ້ວກໍຢາກໄດ້ອີກ ເພາະວ່າມັນປ່ຽນໄປຕະຫຼອດເວລາ. ຄັນບໍ່ໄດ້ຕາມນັ້ນເດ ບາດນີ້ໂທສະ ຄວາມບໍ່ພໍໃຈ ຄວາມທຸກໃຈກໍເກີດ ຫຼືວ່າໄດ້ຍິນໃນສິ່ງທີ່ບໍ່ຖືກຫູລະ ເຫັນໃນສິ່ງທີ່ການກະທຳທີ່ກະແທກແດກດັນນັ້ນນີ້ ບໍ່ສຸພາບ ບໍ່ເປັນທີ່ພໍໃຈລະ ໂທສະເກີດເດ້ບາດ. ອັນນີ້ກໍເຜົາໃຈເດ້ ເຜົາໃຈ ເພາະບໍ່ຮູ້ວ່າອັນທີ່ມັນເກີດກັບໃຈນັ້ນບໍ່ແມ່ນເຮົາເດ້ ໂລພະກໍບໍ່ແມ່ນເຮົາ ໂທສະກໍບໍ່ແມ່ນເຮົາ ມັນເກີດກັບໃຈ ໃຈມັນກໍບໍ່ແມ່ນໃຈ ມັນອາໄສໃຈເກີດຂຶ້ນ ໃຈກັບມັນກໍບໍ່ແມ່ນອັນດຽວກັນ ໂລພະກັບໃຈບໍ່ແມ່ນອັນດຽວກັນ ໂທສະກັບໃຈກໍບໍ່ແມ່ນອັນດຽວກັນ ມັນເກີດຂຶ້ນແລ້ວກໍດັບ ບໍ່ເຫຼືອຢູ່. ເຮົາບໍ່ຮູ້ຕາມຄວາມເປັນຈິງຈັ່ງຊີ້ນີ້ ກໍຄືໂມຫະນັ້ນແຫຼະ. ໂມຫະ ຄຳວ່າໂມຫະແປວ່າບໍ່ຮູ້ຄວາມເປັນຈິງ ປິດບັງຢູ່. ບໍ່ຮູ້ຕາມຄວາມເປັນຈິງຈັ່ງຊີ້ ກໍເລີຍເຜົາໃຈເຈົ້າຂອງເດ້. ພໍບໍ່ຮູ້ຈັ່ງຊີ້ແຫຼະ ກໍໂລພະກໍເປັນເຮົາເດ້ບາດນີ້ ໂທສະກໍເປັນເຮົາເດ້ບາດນີ້. ເພາະມີໂມຫະຄວາມບໍ່ຮູ້ນັ້ນລະປະສົມຢູ່ ກໍກາຍເປັນວ່າເຮົານີ້ເດືອດຮ້ອນແລ້ວ ມີຄວາມທຸກໃຈເຜົາຕະຫຼອດ. ເພິ່ນວ່າໄຟຄືໂລພະ ໂທສະ ໂມຫະ ອັນນີ້ເປັນໄຟ ເປັນໄຟ ເພິ່ນວ່າເປັນໂລກທາງໃຈ ເກີດຢູ່ຕະຫຼອດເວລາເດ້ ຄັນບໍ່ຮູ້ຕາມຄວາມເປັນຈິງ. ອັນນີ້ແຫຼະເຮົາເອົາມາແບກໄວ້ ມາແບກໄວ້ ກໍເລີຍໜັກ ແບກຮູບ ສຽງ ກິ່ນ ລົດ ສຳຜັດ ແບກຕາ ຫູ ຈະມູກ ລີ້ນ ກາຍ ໃຈ ຄືແບກໂຕຂອງເຮົານີ້ໄວ້ ກໍເລີຍເປັນທຸກ ແລ້ວກໍແບກຜູ້ອື່ນນຳ ແບກລູກ ແບກເມຍ ແບກລູກນ້ອງບໍລິວານ ຊັບສົມບັດ ກໍຄືແບກຂັນຫ້ານັ້ນແຫຼະ. ຂັນຫ້າຂອງເຮົາກໍມີຢູ່ແລ້ວຫ້າ ໄປແບກຂອງລູກອີກຫ້າ ຂອງເມຍອີກຫ້າ ຂອງລູກນ້ອງບໍລິວານອີກຫ້າ ໂອ້ຍ ປະສົມປະເສເຂົ້າໄປເຕັມໄປໝົດເລີຍ. ດ້ວຍຄວາມເປັນເຮົາຂອງເຮົາ ຕົວຕົນຂອງເຮົາ ມັນກໍໜັກເດ້. ກໍໝາຍຄວາມວ່າເຮົາເອົາຂອງໜັກນັ້ນນີ້ຂຶ້ນມາແບກໄວ້ ມາຫາບໄວ້ ໂດຍການຍຶດໝັ້ນຖືໝັ້ນວ່າເປັນເຮົາ ເປັນເຂົາ ເປັນສັດ ເປັນບຸກຄົນ. ທາງທີ່ດັບຄວາມທຸກ ດັບຄວາມໜັກນັ້ນ ກໍຄືຖາມທ່ານທອງພານແລ້ວ ກໍຄືວ່າ ເອົ້າ ເຮົາກໍຢ່າແບກຕິລະ ເຮົາຢ່າມາແບກອັນຂັນຫ້າເຮົາ ຢ່າມາແບກຂັນຫ້າຜູ້ອື່ນ ໃຫ້ຮູ້ຕາມຄວາມເປັນຈິງ. ເອົ້າ ວິທີບໍ່ແບກລະ ວິທີບໍ່ແບກຄືວາງລົງ. ເອົ້າ ວາງລົງເຮັດຈັ່ງໃດ? ວາງລົງກໍຮູ້ຕາມຄວາມເປັນຈິງວ່າ ໂອ້ ອັນນີ້ນີ້ ມັນບໍ່ມີເຮົາເດ້ນີ້ ເຮົາກໍບໍ່ມີ ເຂົາກໍບໍ່ມີ ສັດບຸກຄົນຕົວຕົນກໍບໍ່ມີ ເພາະວ່າແຕ່ລະຂະນະນັ້ນນີ້ ມັນເກີດດັບ ພໍເກີດດັບແລ້ວນີ້ ມັນກໍບໍ່ຍັງຢູ່ ປ່ຽນໄປຈາກເກົ່າ ພໍດັບແລ້ວ ປ່ຽນໄປຈາກເກົ່າແລ້ວນັ້ນລະ ມັນກໍເປັນອະນັດຕາ. ອະນັດຕາແປວ່າບໍ່ແມ່ນຕົວຕົນຂອງເຮົາ ຂອງຜູ້ໃດທັງສິ້ນ. ຂັນຫ້າກໍເປັນຊື່ຊື່ໆ ເພາະຂັນຫ້າເອງກໍເກີດແລ້ວກໍດັບ ກໍບໍ່ເຫຼືອຢູ່ແລ້ວ. ຄຳວ່າຂັນກໍແປວ່າຄວາມວ່າງເປົ່າ ຄືອາກາດ ສະແດງວ່າເກີດຂຶ້ນແລ້ວກໍດັບ ກໍວ່າງເປົ່າ ວ່າງເປົ່າ ວ່າງເປົ່າ ວ່າງເປົ່າ. ທາງຕາກໍວ່າງເປົ່າ ເຫັນວ່າງເປົ່າ ໄດ້ຍິນກໍວ່າງເປົ່າ ໄດ້ກິ່ນກໍວ່າງເປົ່າ ຮູ້ລົດທາງລີ້ນກໍວ່າງເປົ່າ ຖືກຕ້ອງສຳຜັດທາງກາຍກໍວ່າງເປົ່າ ນຶກຄິດກໍວ່າງເປົ່າ ກໍຄືຂັນຫ້ານັ້ນແຫຼະ. ຄັນເຮົາບໍ່ຮູ້ວ່າວ່າງເປົ່າ ເຮົາກໍມາແບກໄວ້ກໍໜັກ ໂດຍຄວາມເປັນເຮົາ ເຮົາກໍມີ ເຂົາກໍມີ ສັດບຸກຄົນຕົວຕົນກໍມີ ຄວາມທຸກຄວາມຮ້ອນກໍເກີດຂຶ້ນ ແລ້ວກໍເປັນເຮົາຂອງເຮົາກໍແບກໄວ້ຄືກັນ ຂອງເຂົາເຮົາກໍແບກໄວ້ ກໍເປັນທຸກຈັ່ງຊີ້. ຄັນຮູ້ຕາມຄວາມເປັນຈິງວ່າແຕ່ລະຂະນະນັ້ນນີ້ ມີຕັ້ງແຕ່ສະພາບທີ່ເປັນຈິງອີ່ຫຼີຈັ່ງຊີ້ ກໍຄືເປັນທຳມະ. ຄຳວ່າທຳມະແປວ່າສະພາບທີ່ເປັນອີ່ຫຼີ ເປັນຄວາມຈິງ. ຄວາມຈິງຄືຫຍັງ? ຄືເປັນອະນັດຕາ ບໍ່ແມ່ນຜູ້ໃດ ບໍ່ແມ່ນຕົວຕົນຂອງໃຜ ເປັນສະພາວະທີ່ວ່າງເປົ່າຈາກຄວາມເປັນຕົວຕົນຂອງເຮົາຂອງເຂົາ ເປັນຄວາມເປັນຈິງຈັ່ງຊີ້ ສະເໝີເໝືອນກັນໝົດ ໃນອະດີດກໍຄືກັນ ໃນປັດຈຸບັນກໍຄືກັນ ອະນາຄົດກໍຄືກັນ ເປັນຈັ່ງຊີ້. ອັນນີ້ຄືຄວາມເຂົ້າໃຈຖືກ ຄວາມເຫັນຖືກ. ຄັນເກີດຂຶ້ນແລ້ວນີ້ກໍບໍ່ຕ້ອງບອກວ່າໃຫ້ປ່ອຍວາງ ມັນກໍປ່ອຍວາງ ເພາະມັນຮູ້ວ່າສິ່ງເຫຼົ່ານັ້ນນີ້ເປັນຂອງປອມ ຫຼືວ່າຮູ້ວ່າສິ່ງເຫຼົ່ານັ້ນນີ້ເປັນຢາພິດ ສິ່ງເຫຼົ່ານັ້ນນີ້ເປັນສິ່ງນຳທຸກມາໃຫ້ ສິ່ງເຫຼົ່ານັ້ນນີ້ເປັນຂອງສົກກະປົກ ສິ່ງເຫຼົ່ານັ້ນເປັນຂະຫຍະ. ຄັນເຮົາບໍ່ຮູ້ ເຮົາກໍມາແບກໄວ້ ຄັນເຮົາຮູ້ກໍປ່ອຍວາງ ກໍຄືຮູ້ດຽວນີ້ແຫຼະ ກໍນຳໄປກັ່ນກອງພິຈາລະນາເບິ່ງເທື່ອເລັກເທື່ອນ້ອຍນະ. ທ່ານນາງທອງເສງມີຫຍັງຊິເພີ່ມເຕີມກໍເຊີນເດີ ຫຼືວ່າທ່ານນາງສີສົມພອນ ທ່ານສາຄອນ ຫຼືວ່ານ້ອງໜ້ອຍ ຫຼືວ່າທ່ານຈຸດຈີກໍຕາມ ຫຼືຜູ້ໃດກໍໄດ້ນະ ເຊີນ ຫຼືວ່າທ່ານນາງທອງເສງມີຫຍັງທີ່ເພີ່ມເຕີມກໍເຊີນ ເຊີນ ເຊີນ. ຂອບໃຈທ່ານອາຈານຫຼາຍໆ ກໍລະອຽດແລ້ວເຈົ້າ. ມີຜູ້ອື່ນຈະຊ່ອຍບໍ່ເຈົ້າ? ພີ່ນ້ອງໃນກຸ່ມ ຂອບໃຈຫຼາຍໆທີ່ໃຫ້ໂອກາດໄດ້ລົມເຈົ້າ ເພາະວ່າຍາດພີ່ນ້ອງເຮົາເພິ່ນກໍໃນກຸ່ມສຶກສາມະນຸດ ແລ້ວເພິ່ນກໍຮູ້ຈຸດນີ້ແລ້ວເນາະ ກໍໃຫ້ເວລາໃຫ້ໂອກາດຫັ້ນນະເຈົ້າ. ມີຜູ້ອື່ນຈະຊ່ອຍໃຫ້ເພື່ອຄວາມເຂົ້າໃຈເພີ່ມຕື່ມບໍ່ເຈົ້າ? ສະບາຍດີທຸກທ່ານເນາະ ຂໍອະນຸຍາດສົນທະນາ ຮ່ວມສົນທະນາ ແບບທີ່ວ່າ ເວລາເຮົາເກີດມາເນາະ ເຮົາກະພໍແຕ່ໃຫຍ່ຮູ້ຄວາມມາກະຕິດຂ້ອງ ອັນນີ້ໂດຍສະພາບທຳ ແບບວ່າຕິດຂ້ອງໃນສິ່ງ ໃນຄວາມຕ້ອງການຂອງຕົວເອງ ຢາກຟັງແຕ່ສິ່ງດີໆ ຢາກເຫັນແຕ່ສິ່ງດີໆ ເວລາຄົນຍ້ອງຍໍສັນລະເສີນ ເຮົາກໍດີໃຈ ກໍເປັນຈັ່ງຊີ້ມາຕະຫຼອດ ເວລາໄດ້ຍິນສິ່ງທີ່ບໍ່ພໍໃຈ ກໍໃຈຮ້າຍ ບໍ່ມັກ ກໍຢາກໃຫ້ທຸກຄົນເວົ້າແຕ່ສິ່ງດີໆ ສິ່ງທີ່ເຮົາຕ້ອງການຢາກຟັງ ແຕ່ເຮົາກໍຕິດຂ້ອງຢູ່ຫັ້ນ ກໍສຳລັບຄວາມຮູ້ສຶກກໍຄືກັບວ່າການຈອງຈຳທີ່ໄປຜູກໂຕເອງໄວ້ກັບຢາກຟັງ ຢາກໃຫ້ຄົນອື່ນເວົ້າແຕ່ສິ່ງທີ່ເຮົາພໍໃຈ ຫຼືຢາກໃຫ້ເຂົາເຈົ້າຍ້ອງຍໍສັນລະເສີນ ແຕ່ນັ້ນກໍເປັນຄວາມຢາກຂອງເຮົາ ກໍເປັນໂລພະເນາະ ທີ່ພະພຸດທະເຈົ້າເພິ່ນສັ່ງສອນເຮົາມາ ເຮົາກໍຢາກຢູ່ນັ້ນແຫຼະ ເຖິງວ່າມັນເປັນໄປບໍ່ໄດ້ ຄົນອື່ນກໍຄືຄົນອື່ນ ເຂົາກໍຄືເຂົາ ທີ່ວ່າຈະຍ້ອງຍໍສັນເສີນເຮົາຫຼືບໍ່ ນັ້ນກໍເປັນເຂົາ ບໍ່ແມ່ນເຮົາ ເຮົາກໍຍັງເປັນໂຕເຮົາຢູ່ ທີ່ຈະເບິ່ງຕົວເອງວ່າ ໂດຍທີ່ວ່າບໍ່ມີເຮົາກໍຍາກ ແຕ່ກໍດ້ວຍການສຶກສາ ກໍຮູ້ວ່ານັ້ນເປັນແຄ່ຄວາມຕິດຂ້ອງ ຕ້ອງການສິ່ງທີ່ເຮົາຢາກ ເປັນໂລພະ ໄປຕິດຢູ່ບ່ອນຫັ້ນ ເໝືອນກັບ ຖືກຈຳຄຸກ ຫຼືວ່າວົນວຽນຢູ່ໃນຄວາມຕ້ອງການຂອງຕົວເອງ ໃນອາລົມຂອງຕົວເອງ. ກະນຶກພາບແບບນີ້ ກະບໍ່ຮູ້ວ່າຈະອະທິບາຍຈັ່ງໃດໄດ້ເພີ່ມເຕີມເນາະ. ອັນນີ້ກະຄື ກະແຄ່ນີ້ ແບບທີ່ວ່າຄືຄວາມຕິດຂ້ອງຕ້ອງການຂອງຕົວເອງ ຄືຖືກຈຳຄຸກ ທຳນອງນັ້ນ ແບບທີ່ວ່າຖືກກັກຂັງຢູ່ໃນຄວາມຕ້ອງການຂອງຕົວເອງ ຢາກໄດ້ ຢາກມີ ຢາກຟັງແຕ່ສິ່ງດີໆ. ໂດຍ ຂໍເຊີນທ່ານອື່ນເນາະ ທີ່ມີຄວາມເຫັນຢ່າງໃດ ຫຼືວ່າຈະໃຫ້ຄວາມເຂົ້າໃຈຢ່າງໃດສຳລັບການສົນທະນາ. ໂດຍ ສາທຸ. ທ່ານນາງສີສົມພອນ ອັນນອນຢູ່ໃນໄຫປາແດກອະ ຄືນອນຢູ່ໃນໄຫປາຫຼ້ານັ້ນນະ ກະວົນຢູ່ໃນຫັ້ນແຫຼະ ກະຊື່ນຊົມຢູ່ໃນຫັ້ນແຫຼະ ຊື່ນຊົມໃນອັນຢາພິດທີ່ຄົນອື່ນເຂົາເຈົ້າກິນ ເຮົາກະໄປເອົາມາກິນຕາຍແທນເຂົາ ຫຼືວ່າກິນຕາຍນຳເຂົາ ຫຼືວ່າຂະຫຍະ ຫຼືວ່າອັນສ້ວມທີ່ເຂົາດູດມາໃສ່ລົດມາ ເຮົາກະຈົມຢູ່ໃນຫັ້ນແຫຼະ ກະສ່ຳກັນກັບນອນຢູ່ໃນໄຫປາແດກ ບໍ່ໄປໃສ ກະໂດຍການຕິດຂ້ອງຢູ່ໃນໄຫນັ້ນແຫຼະ ຢູ່ໃນວັງວົນນັ້ນແຫຼະ ຢູ່ໃນຄຸກອັນນີ້ແຫຼະ ກະຂັງເຈົ້າຂອງໃສ່ໄວ້ໃນໝ່ອງຄຸກ ຂັງເຈົ້າຂອງໄວ້ໃນຄວາມທຸກ ຂັງເຈົ້າຂອງໃນອັນອ່າງຂອງຢາພິດ ຢູ່ໃນອ່າງຂອງອັນຂອງສົກກະປົກ ຢູ່ໃນອັນຖັງຂະຫຍະ ບໍ່ອອກມາ. ອັນນີ້ເປັນໂດຍທົ່ວໄປ ຄັນເຮົາບໍ່ຮູ້ຕາມຄວາມເປັນຈິງວ່າເປັນຂະຫຍະ ເປັນຢາພິດ ເປັນຂອງສົກກະປົກ ເຮົາກະຍັງຈົມຢູ່ໃນຫັ້ນ ສ່ຳກັບນອນຢູ່ໃນໄຫປາແດກ. ແຕ່ຄັນຮູ້ຕາມຄວາມເປັນຈິງແລ້ວ ວ່າສົກກະປົກເປັນສົກກະປົກ ຢາພິດເປັນຢາພິດ ຜູ້ທີ່ຈົມຢູ່ໃນຫັ້ນກະຄືຜູ້ບໍ່ຮູ້ ເປັນຜູ້ທີ່ໜ້າສົງສານ ໜ້າຕິຕົນ. ຄັນຊ່ອຍໄດ້ເຮົາກະຊ່ອຍ ຊ່ອຍບໍ່ໄດ້ເຮົາກະປ່ອຍຢູ່ໃນໄຫປາແດກຫັ້ນແຫຼະ. ສ່ວນເຮົາກະຢ່າໄປລົງໃນໄຫປາແດກນຳເຂົາ. ອັນນີ້ກະຄ່ອຍພິຈາລະນາໄຕ່ຕອງເບິ່ງ. ຄັນຮູ້ຈັ່ງຊີ້ເຮົາກະບໍ່ແບກ ຄັນຮູ້ຈັ່ງຊີ້ເຮົາກະບໍ່ແບກເຮືອ ຈັ່ງຊີ້ເຮົາກະບໍ່ແບກບ້ານ ຈັ່ງຊີ້ເຮົາກະບໍ່ແບກລູກ ບໍ່ແບກຜູ້ໃດລະ ບໍ່ແບກຜົວ ບໍ່ແບກເມຍລະ ເພາະວ່າເຮົາຮູ້ຕາມຄວາມເປັນຈິງ. ແຕ່ວ່າເຮົາກະຢູ່ນຳເຂົານັ້ນແຫຼະ ຢູ່ກັບສິ່ງເຫຼົ່ານັ້ນດ້ວຍຄວາມເຂົ້າໃຈ ບໍ່ຕ້ອງຢ້ານເລີຍວ່າ ຄັນເຂົ້າໃຈແລ້ວນີ້ ມັນຊິບໍ່ຕິດຂ້ອງ ມັນຊິບໍ່ມີຄວາມອັນຢາກໄດ້ຕ້ອງການ ຍັງຄືເກົ່າ. ເພາະອີ່ຫຍັງ? ເພາະວ່າບັນລຸອະລະຫັນເທົ່ານັ້ນ ຈັ່ງຊິສາມາດທີ່ດັບຄວາມບໍ່ຮູ້ ດັບໂລພະໄດ້ຢ່າງເບິດກ້ຽງ. ແມ່ນເປັນພະໂສດາບັນນີ້ ເພິ່ນກະດັບຄວາມເຫັນຜິດໄດ້ ຮູ້ໄດ້ຕາມຄວາມເປັນຈິງ ວ່າໂຕນີ້ເປັນທຳມະ ກາຍຂອງເຮົານີ້ກະເປັນທຳມະ ບໍ່ແມ່ນຂອງເຮົາ. ຈິດກະເປັນທຳມະ ເຈຕະສິກກະເປັນທຳມະ ໂລພະ ໂທສະ ໂມຫະກະເປັນທຳມະ ບໍ່ແມ່ນເຮົາ ເພາະວ່າເກີດແລ້ວກະດັບ. ແຕ່ວ່າເພິ່ນກະຍັງຕິດຂ້ອງຢູ່ ເພິ່ນກະຍັງມີໂລພະ ຄວາມຕິດຂ້ອງຢູ່ ໂທສະເພິ່ນກະຍັງມີຢູ່ ແຕ່ວ່າເພິ່ນເບົາບາງ ບໍ່ລ່ວງອອກມາທາງກາຍທາງວາຈາ ໃນການທຳອະກຸສົນ ບໍ່ກະທຳທຸດຈະລິດ ເຮັດໃຫ້ເປັນເຫດໄປເກີດໃນອະບາຍ ເພິ່ນກະພົ້ນໄດ້. ພະສະກະທາຄາມີ ເພິ່ນກະຍັງມີໂລພະຢູ່ ຍັງມີໂທສະຢູ່ ແຕ່ວ່າເບົາບາງ. ສ່ວນພະອະນາຄາມີ ເພິ່ນກະຊິດັບກາມະລາຄະໄດ້ ແຕ່ເພິ່ນກະຍັງມີໂລພະລະອຽດຢູ່ ດັບໂທສະໄດ້ ບໍ່ເຫຼືອເລີຍ ອັນນັ້ນພະອະນາຄາມີ. ແຕ່ເພິ່ນກະຍັງມີໂລພະ ຍັງມີອະວິດຊາຢູ່ ແຕ່ວ່າເປັນສ່ວນທີ່ລະອຽດທີ່ສຸດ. ຄັນບັນລຸອະລະຫັນແລ້ວ ຈັ່ງຊິດັບໄດ້ເບິດ. ທີ່ຂ້ານ້ອຍເວົ້າໃຫ້ຟັງນີ້ ກະບໍ່ຕ້ອງຢ້ານດອກວ່າ ຄັນພິຈາລະນາເຫັນສະພາບທຳແລ້ວນີ້ ຊິບໍ່ຢາກໄດ້ ບໍ່ຢາກດີ ບໍ່ຢາກມີ ບໍ່ຢາກເປັນ. ຄວາມຢາກຄືໂລພະກະມີຢູ່ ໂທສະກະມີຢູ່ ແຕ່ວ່າດັບຄວາມເຫັນຜິດໄດ້ ບໍ່ເຫັນຢາພິດວ່າເປັນອັນຢາອະມະລິດ ບໍ່ເຫັນຂະຫຍະວ່າເປັນທອງຄຳ ບໍ່ເຫັນອັນສ້ວມທີ່ເຂົາດູດມານັ້ນວ່າເປັນທອງຄຳ ເຫັນຕາມຄວາມເປັນຈິງ ບໍ່ຫຼົງຜິດນະ. ອັນນີ້ກະລອງພິຈາລະນາກັ່ນກອງເບິ່ງ. ໂອ້ ບໍ່ທັນໄດ້ຍິນອັນທ່ານນາງສີອັນສົມພອນ ທ່ານນາງອັນສາຄອນເວົ້າເລີຍ. ອັນນີ້ທ່ານນາງສາຄອນມີອັນອີ່ຫຍັງກະມາແບ່ງປັນອັນພີ່ນ້ອງລູກຫຼານຟັງແດ່ ວ່າຈັ່ງໃດ. ດັ່ງນັ້ນກະເຊີນອັນທ່ານນ້ອງໜ້ອຍເດີ ນ້ອງໜ້ອຍກະເວົ້າໃຫ້ຟັງແດ່ ທຳມະ ຫຼື ຈຸດຈີ ເອົາ ເຊີນ ເຊີນ. ຄ່ະ ກາບທ່ານອາຈານທັງສອງເຈົ້າ. ກະໄດ້ຍິນທ່ານທອງພັນເນາະ ອັນໄດ້ປາລົບກັບເລື່ອງການດຳເນີນຊີວິດ ການປ່ຽນແປງ ອັນທີ່ຂ້ານ້ອຍໄດ້ຟັງເບິ່ງນີ້ ມັນກະເປັນ ຄິດພິຈາລະນານຳໄປນຳວ່າ ມັນກະມີສອງຢ່າງ ວ່າມັນເກີດການປ່ຽນແປງເນາະ ພວກໝູ່ເຮົາເກີດມານີ້ ເຖິງເຮົາກະປ່ຽນແປງ ໄອ້ທີ່ເອີ້ນວ່າເປັນເຮົານີ້ ເຖິງທີ່ເອີ້ນວ່າເປັນເຂົາທີ່ຢູ່ທາງນອກນີ້ ບຸກຄົນຜູ້ອື່ນນີ້ ເຂົາກະປ່ຽນແປງ. ຄັນເຮົາຊິໄປພິຈາລະນາໃນສະພາບທຳຂອງພະພຸດທະອົງນີ້ລະ ກະເກີດໃນຄວາມປ່ຽນແປງນີ້ ມັນກະເປັນທຸກ ມາໄລ່ຫຼົບໄປຫຼົບມາ ລະກະຄືຈັ່ງທ່ານອາຈານເພິ່ນ ທ່ານອາຈານສະຫງົບເນາະ ເພິ່ນກະຈຳແນກໃຫ້ເຮົາຟັງມາຕັ້ງແຕ່ການປ່ຽນແປງຕ່າງໆ ມາຕັ້ງແຕ່ເຮົາປະຕິສົນທິ ໄລ່ມາຕັ້ງແຕ່ເຮົາ ກ່ອນຊິເຮົາເປັນຮູບເປັນຮ່າງມາຈາກທ້ອງພໍ່ ຢູ່ໃນທ້ອງແມ່ເຮົານີ້ ເກີດມາຈາກພໍ່ເຮົາ ແມ່ເຮົາ ກະຢູ່ທ້ອງແມ່ເຮົາ ຈົນເຮົາໃຫຍ່ເຕີບໃຫຍ່ມາ ມີການປ່ຽນແປງຢູ່ຕະຫຼອດ. ອັນນັ້ນມັນກະເປັນ ປ່ຽນແປງໃນຈຸດທີ່ວ່າມັນເປັນເຮົາ ມັນກະເປັນເຮົາອີ່ຫຼີ ເຮົາກະຖືວ່າຕົງນັ້ນລະມັນເປັນເຮົາ ແຕ່ວ່າຈິງໆ ມັນກະ ທີ່ເຮົາຟັງມາກະຄືວ່າມັນປະກອບກັນດ້ວຍ ພຽງອີ່ຫຍັງມັນມາໂຮມກັນຊື່ໆ ມາເປັນຮູບເປັນຮ່າງ ມາປະກອບກັນ ມາເອີ້ນ ແຕ່ວ່າເຮົາກະໄປຍຶດວ່າໝ່ອງຫັ້ນລະເປັນເຮົາ ເກີດມາແລ້ວກະປ່ຽນແປງໄປຕະຫຼອດ. ຄັນປ່ຽນແປງນີ້ ໃນຫຼັກທຳເພິ່ນວ່າມັນກະເປັນທຸກເນາະ ມັນເປັນອະນິດຈັງ ມັນປ່ຽນແປງ ມັນບໍ່ຄົງທີ່ເດ້ ມັນກະເປັນທຸກ. ທີ່ມັນປ່ຽນແປງໄປລະ ມັນກະບໍ່ແມ່ນໂຕຕົນຂອງມັນເດ້ ເພາະວ່າມັນປ່ຽນຢູ່ຕະຫຼອດ ມັນກະວົນໄປວົນມາຢູ່ນີ້. ໂອ້ ຄວາມທຸກ ຂ້ານ້ອຍພິຈາລະນາໄປນຳເນາະ ມັນພໍ້ກັນທຸກຄົນເລື່ອງນີ້ ບໍ່ວ່າໜ້ອຍຫຼາຍ ພໍ້ກັນໝົດທຸກຜູ້ທຸກຄົນ. ຍິ່ງໂດຍສະເພາະການອັນຮັກ ຫຼືຄວາມບໍ່ຮັກ ການສັນເສີນ ນິນທານີ້ ໂອ້ຍ ຈະແມ່ນເປັນເລື່ອງຄູ່ໂລກນັ້ນນະ. ອັນນີ້ກະຄືອາຈານເພິ່ນວ່ານີ້ລະ ມັນກະຢູ່ທາງນອກເຮົາເດ້ ແຕ່ວ່າເຮົາ ລະກະຈິງໆ ຜູ້ພິຈາລະນາອີ່ຫຼີນັ້ນ ມັນຄືໄອ້ຄວາມຄິດຂອງເຮົານັ້ນແຫຼະ ເຮົາເອົາຈັບສິ່ງນັ້ນມາຄິດ. ບາງເທື່ອຜູ້ເຂົາເວົ້າ ຜູ້ເຂົາຫຍັງ ເຂົາບໍ່ໄດ້ຄິດເຖິງເຮົາຊ້ຳ ແຕ່ວ່າຜູ້ເຮົານີ້ມັນຢູ່ໂດດດ່ຽວອີ່ຫຼີເດ້ ຢູ່ລະຢູ່ໂດດດ່ຽວ ມັນກະບໍ່ດ່ຽວ ແຕ່ນີ້ມັນກະ ມັນຢູ່ກັບຄວາມຄິດ ມັນຢູ່ກັບຄວາມຄິດເຮົາໝົດເລີຍ ຈັກຊິເປັນຈັ່ງໃດ. ແຕ່ວ່າກະຄັນຊິໄປຫາທາງໂລກເນາະ ກະຊິອາດຊິເປັນແບບໜຶ່ງ ແຕ່ວ່າກະມີບຸນວ່າພວກເຮົາມີໄດ້ພະທຳຄຳສອນຂອງພະພຸດທະອົງນີ້ມາເປັນແນວທາງເຮົາ ໃຫ້ໄດ້ຄ່ອຍພິຈາລະນາໄຕ່ຕອງ. ບໍ່ແມ່ນເລື່ອງງ່າຍ ອັນນີ້ຂ້ານ້ອຍວ່າເປັນເລື່ອງຍາກຢູ່ທີ່ເຮົາຊິເອົາມາຄ່ອຍໄຕ່ຕອງພິຈາລະນາ ແລະ ໃຫ້ຈິດໃຈເຮົາສະຫງົບລະ ເຂົ້າໄປເຖິງການພິຈາລະນາທຳມະອີ່ຫຼີນັ້ນນາ. ກະຊິວ່າຄັນມື້ໜຶ່ງມື້ດຽວນີ້ ກະຄືຊິໃຫ້ໄຕ່ຕອງ ແລະ ໃຈເຮົາມັນເບົາລົງນີ້ ກະຄືຊິບໍ່ໄດ້ດອກ. ຄືແມ່ນໄດ້ກະອາດຊິເປັນໄດ້ຊົ່ວຄາວ ປອບໃຈໄປແດ່ຈັກໜ້ອຍ ແຕ່ວ່າໃນໄລຍະຍາວນີ້ກະຄືຕ້ອງໄດ້ໄປໄຕ່ຕອງ ໄປຕຶກຕອງດູໆ ຟັງແລ້ວ ພິຈາລະນາແລ້ວກັບພະທຳຄຳສອນຂອງພະພຸດທະເຈົ້າ. ມັນ ນີ້ລະ ເປັນສິ່ງທີ່ເຈີກັນທຸກຄົນ ຄືຢ່າງທ່ານຄຳປັນເພິ່ນກ່າວ ທ່ານທອງພັນເນາະ ເພິ່ນກ່າວມານີ້ ເຈີກັນທຸກຄົນ ບໍ່ມີຫຍັງທີ່ມັນຜິດປົກກະຕິເລີຍ ເປັນເລື່ອງປົກກະຕິຂອງໂລກນັ້ນນະ. ເຮົາຄ່ອຍ ຄັນແມ່ນຂ້ານ້ອຍເນາະ ຂ້ານ້ອຍຄິດໄປແລ້ວມັນກະ ເພາະວ່າເຈົ້າຂອງຜ່ານເລື່ອງນີ້ມັນມາຫຼາຍແລ້ວນັ້ນນະ ລະບັດນີ້ວ່າມັນກະເລີຍວ່າ ກະບໍ່ຮູ້ວ່າຜ່ານມາໄດ້ຈັ່ງໃດ ກະຄົງຊິເປັນຍ້ອນວ່າມັນເໝືອນ ຄືອັນຜູ້ລາງຄົນເນາະ ເພິ່ນປຽບທຽບວ່າ ເວລາເຮົາຈັບດ້າມມີດໄປເທື່ອລະໜ້ອຍເທື່ອລະໜ້ອຍ ມັນໄປຈັ່ງໃດນໍນັ້ນນະ ມັນຈັ່ງຊິຄ່ອຍສຶກໄປ ເຮົາບໍ່ຮູ້ເດ້. ບົດເຂົ້າໃຈມັນກະເຂົ້າໃຈໂລດ ບົດບໍ່ເຂົ້າໃຈກະບໍ່ເຂົ້າໃຈ ບົດເຮັດໃຈໄດ້ມັນກະເຮັດ ບົດເຮັດໃຈໄດ້ມັນກະບໍ່ໄດ້ ແຕ່ວ່າເຮົາກະບໍ່ໄດ້ຮູ້ເລີຍວ່າມັນເປັນຂັ້ນຕອນມາຈັ່ງໃດ ກະຍາກຢູ່. ແຕ່ວ່າຢ່າງນ້ອງທອງເສັງເພິ່ນເວົ້ານີ້ກະດີຫຼາຍ ລຶກຊຶ້ງ ມັນຕ້ອງໃຊ້ເວລາ ລະກະຄ່ອຍໄຕ່ຕອງພິຈາລະນາໄປ ທຸກຂັງ ອະນິດຈັງ ອະນັດຕາ ມອງກັບໄປຄັກໆ ໂອ້ຍ ແມ່ນພວກໝູ່ເຮົາເກີດມາເຮັດຫຍັງນັ້ນນະ ມັນມອງຍ້ອນກັບໄປອີກພຸ້ນເດ້ ຕານີ້ ເອົາໄປມາໂລດບໍ່ຢາກເກີດ ແຕ່ວ່າບໍ່ຢາກຊື່ໆແລ້ວ ແຕ່ວ່າມັນກະຊິໄປເກີດຄືເກົ່ານັ້ນລະ ຄັນເຮົາບໍ່ໄປເຖິງອັນຈັ່ງໃດລະ ເຖິງພະອະລະຫັນພຸ້ນ ຄືອາຈານວ່າ ຂະໜາດວ່າພະໂສດາບັນເພິ່ນກະຍັງບໍ່ເກີດ ແຕ່ວ່າເພິ່ນຫັງບໍ່ໄດ້ໄປທີ່ຕ່ຳຕານີ້ ເພິ່ນມາເກີດຢ່າງໜ້ອຍອີກເຈັດຊາດ ເພິ່ນກະຈົບ ເພິ່ນສຳເລັດອະລະຫັນ ບໍ່ມາເກີດອີກເລີຍ ໝົດທຸກໝົດອີ່ຫຼີນັ້ນ ໝົດແອດແສດເລີຍນັ້ນນະ. ອັນນີ້ຄືຄວາມຂອງຂ້ານ້ອຍວ່າ ກະເວົ້າໄປກະຄືຈັ່ງມັນຍາວເນາະ ກະຈັ່ງຫາຂໍ້ສະຫຼຸບບໍ່ໄດ້ວ່າມັນເປັນເລື່ອງທຸກ ກະຄົງຕ້ອງຄ່ອຍສຶກສາກັນໄປອີ່ຫຼີນັ້ນນະ ຈັ່ງວ່າຈັ່ງຊິໄດ້ຊ່ອຍໄດ້ໄປເທື່ອລະນິດເທື່ອລະໜ້ອຍ. ຂ້ານ້ອຍກະຄືຊິມີສ່ຳນີ້ ກະເຊີນນ້ອງນ້ອຍເນາະ ນ້ອງນ້ອຍວ່າຈັ່ງໃດເນາະ? ໂດຍ ຂອບໃຈເອື້ອຍແມວ. ໂດຍ ນ້ອງກະເປັນຜູ້ນ້ອຍຄືກັນເນາະ ແຕ່ວ່າກະຢາກຂໍຄຳເຫັນນຳແດ່ໜ້ອຍໜຶ່ງເນາະ ຄືສິ່ງທີ່ອ້າຍອັນທອງພັນເພິ່ນປະເຊີນນີ້ນະ ມັນກະຄືຄວາມທຸກທີ່ເກີດຂຶ້ນເນາະ ລະວິທີດັບທຸກ ອາດຈະໄດ້ເກີດຄວາມທີ່ຜ່ານມາບໍ່ໄດ້ສະສົມເລື່ອງນີ້ບໍ່ ເພາະວ່າຄຳວ່າດັບທຸກ ການມີທຸກເກີດຂຶ້ນ ການດັບທຸກມັນກະມີຫຼາຍວິທີ ເລີ່ມແລກກະແມ່ນການໃຊ້ສະຕິປັນຍາ ການພິຈາລະນາໄຕ່ຕອງຂອງຕົວເອງນັ້ນແຫຼະ. ຖ້າວ່າເຮົາເກີດຄວາມທຸກຫຼາຍໆ ບາງເທື່ອປັນຍາອາດຈະບໍ່ເກີດ ກະໄດ້ການແນະນຳຈາກທ່ານອາຈານ ຫຼືວ່າຜູ້ຮູ້ຫຼາຍໆນີ້ ອັນນີ້ກະເປັນອັນໜຶ່ງ ກະຄືເປັນບຸນຂອງອ້າຍຄືກັນເນາະ ທີ່ໄດ້ມາໃນກຸ່ມນີ້ທີ່ມີເພິ່ນແນະນຳໃຫ້ເນາະ. ຖ້າວ່າການດັບທຸກຂອງເຮົາ ແມ່ນການໃຊ້ປັນຍາຂອງເຮົາມັນບໍ່ເກີດ ມີຄົນມາແນະນຳນີ້ ກະຖືວ່າເປັນໂຊກບຸນອັນໜຶ່ງເນາະ ເປັນບຸນ ກຳບຸນຂອງອ້າຍທີ່ໄດ້ມາຮັບຮູ້ໂຕນີ້ເນາະ. ສ່ວນວ່າການທີ່ ຄືທ່ານອາຈານເພິ່ນວ່າແຫຼະ ວ່າມັນເປັນສິ່ງພາຍນອກເນາະ ຜູ້ອື່ນກະທຳກັບເຮົາ ລະເຮົາເອົາເຂົ້າມາ ກະແມ່ນເຮົາເປັນຄົນກິນຢາພິດ ໂດຍທີ່ບໍ່ມີໃຜ ແມ່ນໂຕເຮົາເອງໄປດຶງເອົາມາໃສ່ຫັ້ນນະ. ເຖິງວ່າເຮົາຊິກິນກະໄດ້ ເຮົາບໍ່ກິນກະໄດ້ ແມ່ນໂຕເຮົາເອງ. ນອກຈາກໂຕນີ້ແລ້ວ ຖ້າເຮົາບໍ່ເອົາເນາະ ຢາກໃຫ້ອ້າຍຄິດອີກອັນໜຶ່ງເນາະ ວ່າການທີ່ເຮົາຈະບໍ່ເອົາມາໃສ່ ຫຼືວ່າເຮົາບໍ່ໄປປະທະກັບດ້ວຍຈິດຂອງເຂົາເຈົ້າຫັ້ນນະ ນອກຈາກດີກັບໂຕອ້າຍເອງ ກໍອາດຈະຊ່ອຍໃຫ້ຜູ້ທີ່ວ່າກະທຳກັບອ້າຍຫັ້ນນະ ອາດຈະຜ່ອນຄວາມ ເຂົາເອີ້ນອີ່ຫຍັງ ດ້ວຍຈິດຫັ້ນນະ ຂຶ້ນກໍໄດ້. ຢາກໃຫ້ເບິ່ງພ້ອມວ່າ ເຮົາເອງກໍປະຕິບັດ ເຮົາເປັນ ເຂົາເອີ້ນຫຍັງກໍ ເຊື້ອໄຟໃຫ້ເຂົາເຈົ້າເປັນບໍ່ເນາະ? ນອກຈາກວ່າຊິເບິ່ງວ່າເຂົາເຈົ້າກະທຳກັບເຮົານະ ເຮົາເອງໄດ້ກະທຳຫຍັງທີ່ເກີດໃຫ້ເຂົາເຈົ້າມີຄວາມໂມໂຫຂຶ້ນບໍ່ຫັ້ນນະ? ຖ້າວ່າພິຈາລະນາໄກ່ຕອງໂຕ ຄືເພິ່ນອາຈານອະທິບາຍມານີ້ ກໍຈະດີທັງກັບໂຕອ້າຍ ແລະ ກັບໂຕ ສົມມຸດວ່າ ຄູ່ສົມລົດຊະເນາະ ພັນລະຍາຊະເນາະ ເວົ້າຕົງໆ ທີ່ເພິ່ນວ່າມີບັນຫາກັນ ດ້ວຍຄວາມທີ່ລາວເບິ່ງແຍງຄົນປ່ວຍເນາະ ກໍຄືຄົນປ່ວຍເສັ້ນເລືອດສະໝອງຕີບເນາະ ແລ້ວກໍກັບມາໄດ້ນີ້ ຖືວ່າອ້າຍກໍມີບຸນແຮງທີ່ວ່າໄດ້ກັບມາມີໂອກາດ ໄດ້ມາຮູ້ຈັກທຳ ໄດ້ມາປະຕິບັດ ຊຶ່ງຜ່ານມາອາດຈະບໍ່ເຄີຍສະສົມໂຕນີ້ມາ ຈຶ່ງແບບ ຈຶ່ງຜ່ານມາເຮົາສະບາຍເດ້ເນາະ ເຮົາກໍມີເງິນມີຄຳ ແລະ ມີຖານະ ມີໜ້າຕາ ເຮົາອາດຈະມີເວລາໄປສັງສັນ ແລ້ວກໍມີຄົນສັນລະເສີນ ເຮົາອາດຈະແຮັບປີມ່ວນຊື່ນກັບໂຕນັ້ນ ພໍເກີດໂຕນີ້ຂຶ້ນມາ ເປັນຍຶດຕິດ ມີຄຳວ່າຍຶດຕິດກັບໂຕນັ້ນຢູ່ ມັນກໍເລີຍໃຫ້ເຮົາເຈັບປວດ. ອັນນີ້ແມ່ນທາງສັງຄົມເນາະ ທາງດ້ານຄອບຄົວຄືກັນ ເຮົາອາດຈະເປັນຜູ້ທີ່ບໍ່ແມ່ນເສົາຫຼັກໃນຄອບຄົວແລ້ວ ແຕ່ກໍຢາກໃຫ້ເຂົ້າໃຈວ່າເຂົາເຈົ້າເບິ່ງແຍງເຮົາ ແລ້ວເຮົາເອງໄດ້ເປັນເຊື້ອເພີງອີ່ຫຍັງໃຫ້ເຂົາມີປ່ວຍເປັນຈິດ ປ່ວຍຈິດບໍ່ຫັ້ນນະ ກໍຢາກໃຫ້ພິຈາລະນາໂຕນີ້ເອງຄືກັນເນາະ. ແຕ່ວ່າຄັນເຮົາໄດ້ມາເບິ່ງປະຕິບັດທຳ ຄືເຮົາເວົ້ານີ້ ຄືທ່ານອາຈານແນະນຳ ແລະ ຄືທ່ານອື່ນໆແນະນຳນີ້ ກໍອາດຈະດີທັງສອງຝ່າຍ ທັງດີທັງຕົວອ້າຍເອງບໍ່ເອົາສານພິດເຂົ້າຕົວເອງ ແລ້ວກໍອາດຈະຜ່ອນຄາຍຄວາມເຢັນຂອງຝ່າຍກົງກັນຂ້າມເຮົານຳໄດ້ຄືກັນ. ອັນນີ້ເຖິງບົນທຳມະຄວາມເປັນຈິງນັ້ນແຫຼະເນາະ ແລ້ວກໍການໃຊ້ຊີວິດຕົວຈິງ ອັນນີ້ກໍຄືຢາກແຊ ຢາກເວົ້າ ແຕ່ວ່າກໍບໍ່ສາມາດເວົ້າເປັນສາລະສາສວຍໄດ້ເນາະ ແຕ່ກໍຄືເປັນຄວາມຈິງອັນໜຶ່ງທີ່ຢາກມາແຊຢູ່ນີ້ຄືກັນ ວ່ານອກຈາກອ້າຍທີ່ປະຕິບັດທຳ ບໍ່ເອົາສານພິດເຂົ້າຕົວເອງເນາະ ກໍອາດຈະເປັນອັນໜຶ່ງທີ່ບໍ່ເປັນເຊື້ອເພີງທີ່ໄປປະສຸມໃສ່ເຂົາເຈົ້າກໍໄດ້ ເຮົາອາດຈະຢູ່ນິ່ງ ຢູ່ນິ່ງໃນໂຕຂອງເຮົານີ້ ບໍ່ເປັນທຸກນະ ເຮົາບໍ່ຮ້ອນບໍ່ຮົນ ເຮົາບໍ່ຄຽດແຄ້ນໃຫ້ເຂົາເຈົ້າ ເຂົາເຈົ້າກໍອາດຈະຄ່ອຍຜ່ອນລົງກໍເປັນໄດ້ ແລະ ໂຕເຮົາເອງກໍມີຄວາມບໍ່ຮ້ອນຮົນ ບໍ່ເປັນທຸກ. ເຄີຍໄດ້ຍິນວ່າ ຄົນເຮົານີ້ນະ ເວລາສະບາຍຫັ້ນນະ ຈະບໍ່ຮູ້ ຈະມີຫຍັງກໍມາກະທົບກັບຈິດໃຈເນາະ ກໍຄືເອົາເລື່ອງເອົາລາວ ແຕ່ຖ້າປ່ວຍ ເຂົາເຈົ້າຈະໂຟກັສເລື່ອງປ່ວຍຫຍັງເນາະ. ອັນນີ້ກໍເປັນອັນໜຶ່ງຢາກໃຫ້ອ້າຍໄຕ່ຕອງຄືກັນ ໃຫ້ເຮົາມາຕັ້ງໃຈປົວຕົວເຮົາເອງ ເລື່ອງອື່ນເຮົາເພີກໄປເລີຍ ເຮົາບໍ່ໄປຍຶດຕິດ. ຖ້າວ່າບໍ່ຢາກເວົ້າເຖິງວ່າ ມີເຂົາມີເຮົາ ຖ້າມັນໄກເກີນໄປຫັ້ນນະ ແຕ່ອັນນັ້ນຫັ້ນກໍເປັນຂອດໜຶ່ງທີ່ເປັນສະຕິເຕືອນເຮົາວ່າບໍ່ມີເຂົາບໍ່ມີເຮົາ ເຮົາກໍບໍ່ໄປຍຶດຕິດ. ແຕ່ວ່າຖ້າຄຳນີ້ມັນໄກເກີນໄປ ຢາກໃຫ້ຄິດຄວາມເປັນຈິງໃນປັດຈຸບັນນີ້ ວ່າອັນໃດດີກັບຕົວເຮົາ. ເຮົາປ່ວຍແນວນີ້ ເຮົາໂຟກັສໂຕເຮົາປ່ວຍນີ້ ເຮົາຕັ້ງໃຈປົວນີ້ ອາດຈະເຫັນໃຈຄົນທີ່ເບິ່ງແຍງເຮົາອີກ ເບິ່ງແຍງຄົນປ່ວຍມັນອາດຈະເມື່ອຍດ້ວຍເອງ ເຂົາເຈົ້າເອງກໍຍຶດຕິດ ຍຶດຫຼາຍຢ່າງ ຫຼືໂຕເຮົາເອງກໍອາດຈະມີສ່ວນເປັນເຊື້ອເພີງໃຫ້ເຂົາເຈົ້າເປັນ ກໍເປັນໄດ້. ສະນັ້ນ ອັນທີ່ສຸດທ້າຍນີ້ກໍນ້ອງກໍຄິດວ່າເປັນໂອກາດດີທີ່ອາດຈະໄດ້ເລີ່ມຕົ້ນສະສົມ ຝຶກຈິດເພື່ອໄປເລື້ອຍໆເນາະ. ເພາະລາງຄົນນີ້ຈົນຮອດນາທີສຸດທ້າຍຈຶ່ງມາຄິດເດ້ເນາະ ວ່າຊິຝຶກຈິດຈັ່ງໃດຫຍັງຫັ້ນນະ. ອັນນີ້ຖືວ່າໄດ້ມີໂອກາດດີທີ່ຈະເລີ່ມຝຶກ. ໂດຍນ້ອງກໍຂໍແຊປະມານນີ້ເຈົ້າ ເພາະວ່າບໍ່ສາມາດກັ່ນຕອງມີຄຳເວົ້າທີ່ສາລະສາສວຍໄດ້ເຈົ້າ. ຂໍຂອບໃຈໂດຍ. ໂດຍ ຂອບໃຈນ້ອຍຫຼາຍໆ ຂອບໃຈນ້ອຍຫຼາຍໆ ຂອບໃຈເອື້ອຍແມ່ຫຼາຍໆເຈົ້າ ເວົ້າໄດ້ເຫັນຊັດເຈນ. ຂອບໃຈເອື້ອຍສີສົມພອນຫຼາຍໆເຈົ້າ ເວົ້າເຖິງເລື່ອງວ່າ ເໝືອນຖືກຈຳຢູ່ໃນຄຸກ ເວົ້າເຫັນພາບເລີຍ ສາມາດແບບເຂົ້າໃຈໄດ້ລະອຽດເລີຍ. ຂອບໃຈທ່ານອາຈານຫຼາຍໆເຈົ້າ ອັນທີ່ໃຫ້ຄວາມກະຈ່າງແຈ້ງໃຫ້ລະອຽດເຈົ້າ. ມີຜູ້ອື່ນບໍ່ທີ່ວ່າຈະຊ່ອຍເພີ່ມບໍ່ເຈົ້າ? ແຕ່ສິ່ງເຫັນວ່າ ຄືເຮົາຟັງມາ ເຮົາເຫັນມານະອ້າຍ ອັນອ້າຍພັນ ຄືສັດໂລກນີ້ເປັນໄປຕາມການກະທຳເດ້ ບໍ່ມີສິ່ງສັກສິດໃດທີ່ມາແນະນຳ ມາຊັກຈູງເຮົາໄດ້ ໄດ້ຊ່ອຍເຮົາໄດ້ເດ້. ການທີ່ວ່າເຂົາເຈົ້າໃຈຮ້າຍ ໃຈຮ້າຍຫຼາຍໆຫັ້ນນະ ມັນເຜົາໃຈເຂົາເຈົ້າຫຼາຍ ແລ້ວມັນສະສົມເຂົ້າຈິດເຂົາເຈົ້າອີ່ຫຼີໃດ໋. ເບິ່ງແລ້ວກໍເປັນຕາອີ່ຕົນເດ້ ເພາະເຂົາເຈົ້າກຳລັງທຳຮ້າຍຕົວເອງເດ້. ຖ້າເຮົາມາ ໄດ້ມາຟັງທຳມະຂອງພະພຸດທະເຈົ້າ ແລ້ວເຮົາມາໄຕ່ຕອງນະ ເຮົາຈະເຫັນເລີຍວ່າຜູ້ນັ້ນເປັນຕາອີ່ຕົນຫຼາຍນະ. ແລະ ການທີ່ເຮົາອີ່ຕົນເຂົານະ ບໍ່ແມ່ນວ່າມີແຕ່ເຂົາໄດ້ເດ້ ເພາະເຮົາບໍ່ປະທະ ເຮົາວິນາໄດ້ ຈິດໃຈເຮົາຈະຜ່ອງໃສ ໃຈເຮົາຈະດີ ສຸຂະພາບເຮົາກໍດີ. ຄັນວ່າຈິດດີ ສຸຂະພາບດີ ເລືອດດີ ໃຈດີ ແລະ ສຸຂະພາບກະຕາມມາ ຕາມມາແຫຼະ. ສັດໂລກເປັນໄປຕາມການກະທຳຫັ້ນແຫຼະ ສັດໂລກມັນເປັນໄປຕາມການກະທຳທຸກຢ່າງ. ແຕ່ວ່າມີຜູ້ໃດຊິໃຫ້ຄວາມວ່າເຂົ້າໃຈເພີ່ມບໍ່? ຈະເຕັງມີບົດອັນຂອງ ເພິ່ນເອີ້ນພະສູດບໍ ທີ່ວ່າກ່ຽວກັບການປ່ວຍນະ ມາອ່ານໃຫ້ຟັງ ມີ 10 ຂໍ້ ແຕ່ວ່າມື້ນີ້ຫັ້ນຂໍອ່ານແຕ່ຂໍ້ດຽວ ແລ້ວຈະໃຫ້ທ່ານອາຈານອະທິບາຍໃຫ້ນຳ. ມີຜູ້ໃດຊິຊ່ອຍເວົ້າຈຸດນີ້ເພີ່ມນຳບໍ່ເຈົ້າ? ໃຫ້ຄວາມເຂົ້າໃຈເພີ່ມບໍ່ເຈົ້າ? ຖ້າບໍ່ມີ ເສັງຂໍອ່ານບົດນີ້ເລີຍເນາະ. ມີ 10 ສັນຍານ 10 ປະການຫັ້ນນະ ເສັງຊິອ່ານອັນດຽວ ເພາະວ່າລະຊິໃຫ້ທ່ານອາຈານອະທິບາຍໃຫ້ ເພາະວ່າກ່ຽວກັບຄົນປ່ວຍຫັ້ນນະ ເພາະວ່າອ້າຍລາວກໍບໍ່ສະບາຍແດ່ ກໍພໍດີໂຕນີ້ກໍເສັງກໍບໍ່ທັນໄດ້ເຂົ້າໃຈຄືກັນເຈົ້າ ກໍຢາກຮູ້ ຢາກໄດ້ຟັງ ເຊິ່ງຄຳຂອງພະພຸດທະເຈົ້ານະ ຄຳໃດກະປະເສີດໝົດ ສາມາດໃຫ້ເຮົາເຂົ້າໃຈທຳໄດ້ ບັນລຸທຳໄດ້ໝົດ ຖ້າເຮົາເຂົ້າໃຈຢ່າງຖ່ອງແທ້ ຕາມໄດ້ຍິນໄດ້ຟັງມາເປັນແບບນັ້ນ. ສະນັ້ນເສັງຂໍອ່ານເນາະ ຂໍອ່ານສັນຍານ 10 ປະການ ແຕ່ວ່າຊິອ່ານແຕ່ປະການດຽວ ເພາະວ່າຊິຄ່ອຍໄປ ໄປໄວຫຼາຍກະບໍ່ທັນ ບໍ່ເຂົ້າໃຈຫັ້ນນະ. ຫຼືມີຜູ້ອື່ນຈະຊ່ອຍໃຫ້ອ້າຍລາວເຂົ້າໃຈເພີ່ມບໍ່? ເມດຕາຕື່ມບໍ່? ເວົ້າຕື່ມບໍ່ເຈົ້າ? ອາຈານຈິວຊ່ອຍຫຍັງນ້ອງບໍ່? ເວົ້າໄດ້ລະອຽດໝົດທຸກຢ່າງແລ້ວຄັບ ຄືຊິບໍ່ທັນໄດ້ມີຫຍັງຄັບ ຄັບຜົມ. ໂອ້ ໂດຍ ຂອບໃຈອ້າຍ ຂອບໃຈຈ້ະ. ຊັ້ນອ່ານເລີຍເນາະ ເຕັງຄືວ່າມີຫຍັງຈະເວົ້າຢູ່ ແຕ່ວ່າເມື່ອກີ້ນີ້ຄິດອອກຢູ່ ຕອນນີ້ຄິດບໍ່ອອກແລ້ວ. ຊັ້ນອ່ານເລີຍເດີ ຂໍອ່ານສະຫຼຸບ ເພິ່ນເອີ້ນຫຍັງ ຄິລິມະນັນທະສູດ ຖ້າເສັງເວົ້າຫຍັງ ອ່ານຜິດກໍຂໍອະໄພເດີ ເພາະເສັງບໍ່ເຄີຍອ່ານ. ໃນສະໄໝໜຶ່ງ ພະພຸດທະເຈົ້າປະທັບຢູ່ວັດເຊຕະວັນ ໃກ້ນະຄອນສາວັດຖີ. ໃນເວລານັ້ນ ພະຄິລິມານັນທະເຖລະ ໃນເວລານັ້ນ ພະຄິລິມານັນເຖລະກຳລັງອາພາດໜັກ ແລະ ເຈັບໄຂ້ຢ່າງຮຸນແຮງ. ພະອານົນໄດ້ເຂົ້າເຝົ້າພະພຸດທະເຈົ້າ ແລະ ຂໍໃຫ້ພະອົງໄປຢ້ຽມພະຄິລິມານັນທະ. ພະພຸດທະເຈົ້າຕັດວ່າບໍ່ຈຳເປັນຕ້ອງສະເດັດໄປດ້ວຍຕົວພະອົງເອງ, ແຕ່ໃຫ້ພະອານົນນຳຄຳສັນຍາ 10 ປະການໄປກ່າວແກ່ພະຄິລິມານັນທະ. ຖ້າໄດ້ຟັງແລ້ວ ອາການອາພາດອາດຈະສະຫງົບລົງໄດ້. ມີ 10 ປະການ ຫາເອົາໄປກ່າວເນາະ ອາດຈະສະຫງົບລົງໄດ້. ສັນຍານ 10 ປະການ ແຕ່ວ່າເສັງຊິຂໍອ່ານແຕ່ອັນດຽວກ່ອນ ເພາະວ່າທຳຄວາມເຂົ້າໃຈໄປແຕ່ລະໜ້ອຍ ເພາະວ່າຄຳຂອງພະພຸດທະອົງລຶກຊຶ້ງຫຼາຍ ຖ້າໄປໄວເຮົາກະຄືເສັງຫັ້ນນະ ຈະບໍ່ເຂົ້າໃຈ ຜູ້ອື່ນອາດຈະເຂົ້າໃຈ ແຕ່ວ່າສຳລັບເສັງຫັ້ນ ຕ້ອງໄດ້ຄ່ອຍໆໄປເຈົ້າ ເພື່ອໄຕ່ຕອງ. ຄືຕົວຂໍ້ທີ 1 ນີ້ແມ່ນອະນິດຈະສັນຍາ ໃຫ້ເຫັນວ່າ ອະນິດຈະສັນຍານີ້ຄືໃຫ້ເຫັນວ່າຮູບ ເວທະນາ ສັນຍາ ສັງຂານ ແລະ ວິນຍານ ລ້ວນແຕ່ບໍ່ທ່ຽງ ເກີດຂຶ້ນແລ້ວດັບໄປ. ເສັງຂໍຖາມອ້າຍພານເນາະ ອ້າຍຮູ້ຂັນຫ້າບໍ່ອ້າຍ? ອ້າຍພານຍັງຟັງຢູ່ບໍ່ເຈົ້າ? ຮັລໂຫຼ ຮັລໂຫຼ ອ້າຍເປີດໄມເປັນບໍ່? ຍັງຟັງບໍ່ ຫຼືວ່າຫຼັບລະ? ໂດຍ ອ້າຍຮູ້ຂັນຫ້າບໍ່ອ້າຍ? ບີບເທື່ອຕົວນີ້ລະ ເປີດໄມເລີຍອ້າຍ. ເມື່ອກີ້ອ້າຍເປີດຖືກລະ ເປີດໄມເຈົ້າ. ຮັລໂຫຼ ອ້າຍເປີດໄມເປັນບໍ່ເຈົ້າ? ເມື່ອກີ້ເຫັນອ້າຍເປີດແລ້ວໃດ໋ ອ້າຍເປີດລອງໄມ ນັ້ນລະ. ອ້າຍຮູ້ຂັນຫ້າບໍ່? ເສັງຊິອະທິບາຍໜ້ອຍໜຶ່ງ ແລ້ວໄປໃຫ້ທ່ານອາຈານອະທິບາຍໃຫ້. ອ້າຍຮູ້ຂັນຫ້າບໍ່? ໄດ້ຍິນແຕ່ເພິ່ນເວົ້າສູ່ຟັງ ຂ້ານ້ອຍກໍບໍ່ຮູ້ປານໃດ. ວ່າຈັ່ງໃດອ້າຍ ຂັນຫ້າ ໃນຄວາມທີ່ວ່າອ້າຍຮູ້ຜ່ານມານະອ້າຍ ຜູ້ໃດກໍບໍ່ຮູ້ໝົດ ເຮົາຕ້ອງເລີ່ມຈາກເຮົາບໍ່ຮູ້ນັ້ນແຫຼະອ້າຍ. ອ້າຍຮູ້ວ່າຈັ່ງໃດວ່າຂັນຫ້າເຈົ້າ? ຂັນຫ້າ ອ້າຍເບິ່ງ ໄດ້ຍິນເພິ່ນເວົ້າວ່າຂັນຫ້າກໍມີດອກໄມ້ຫ້າຄູ່ບໍ ທຽນຫ້າຄູ່ອັນໃດນີ້ນະ ແລ້ວເຮົາຕ້ອງປະຕິບັດຕາມ. ໂດຍ ແມ່ນລະອ້າຍ ຕາມເຮົາຮູ້ກັນມາຕັ້ງແຕ່ນ້ອຍ ຕັ້ງແຕ່ອັນສາສະໜາພຸດ ປະເພນີເຮົາກໍຂັນຫ້າກໍມີດອກໄມ້ຫ້າຄູ່ ທຽນຫ້າຄູ່ ຈັ່ງຊີ້ ອັນນັ້ນແມ່ນຂັນຫ້າ. ແຕ່ວ່າໃນພຸດທະສາສະໜາແທ້ໆນະ ພະພຸດທະເຈົ້າເພິ່ນສອນຂັນຫ້າຄືຮ່າງກາຍເຮົານີ້ນະອ້າຍ ມັນມີຮູບຮ່າງກາຍເຮົານີ້ນະ ເວທະນາ ກັບຄວາມຮູ້ສຶກຫັ້ນນະອ້າຍ ສັນຍານີ້ແມ່ນຄວາມຈຳ ທີ່ວ່າເຮົາ ມັນຈຳຫັ້ນນະອ້າຍ ມັນຈື່ນະ ສັງຂານແມ່ນການປຸງແຕ່ງ ວິນຍານກໍຄືສິ່ງທີ່ຮັບຮູ້ ສີ່ຢ່າງນີ້ນະ ທີ່ມັນເກີດຂຶ້ນ ແລ້ວມັນກໍໝົດໄປທຸກຂະນະ. ແລ້ວບັດນີ້ຫັ້ນນະ ຄືອ້າຍຄິດທີ່ວ່າເຂົາເຈົ້າເວົ້າ ຈະບໍ່ຮູ້ເລິກປານນັ້ນ. ໄປນະ. ບໍ່ ກຳລັງ ນ້ອງກໍບໍ່ຮູ້ຄືກັນ ກໍເລີຍຕ້ອງໄດ້ຮຽນ ຕ້ອງໄດ້ຟັງຈຶ່ງຮູ້ນີ້ ກຳລັງບອກອ້າຍ ເພາະວ່າເຮົາຮູ້ມາໜ້ອຍໜຶ່ງ ເລີຍບອກອ້າຍໜ້ອຍໜຶ່ງນະ. ແລ້ວບັດນີ້ ສິ່ງທີ່ມັນເກີດກັບຈິດ ແລະ ສິ່ງທີ່ຖາມອ້າຍເດີ ໂຕທີ່ເຂົາເຈົ້າດ່າອ້າຍນະ ເຂົາເຈົ້າເວົ້າໃຫ້ອ້າຍທີ່ບໍ່ພໍ ເຂົາເຈົ້າເວົ້າແບບບໍ່ພໍໃຈຫັ້ນນະ ເຂົາເຈົ້າເວົ້າຕອນໃດ? ມັນຜ່ານໄປແລ້ວແມ່ນບໍ່? ມັນຜ່ານໄປແລ້ວແມ່ນບໍ່? ບໍ່ແມ່ນດຽວນີ້ແມ່ນບໍ່? ບໍ່ແມ່ນຂະນະນີ້ແມ່ນບໍ່? ມັນຜ່ານໄປແລ້ວແມ່ນບໍ່ອ້າຍ? ປັດຈຸບັນແມ່ນຕອນນີ້ນະອ້າຍ ຂະນະນີ້ທີ່ສຽງລົມອ້າຍນີ້ແມ່ນຂະນະນີ້ ແຕ່ທີ່ເຂົາເຈົ້າເວົ້າກັບອ້າຍມັນຜ່ານໄປແລ້ວ ອັນນັ້ນເອີ້ນສັນຍາອ້າຍ. ແຕ່ວ່າພາບນັ້ນຜ່ານໄປໃໝ່ໆ ພາຍໃນອາທິດໜຶ່ງສອງອາທິດຊີ້ນະ. ໂດຍ ຜ່ານໄປວິນາທີໜຶ່ງ ກໍຄືມັນຜ່ານໄປແລ້ວ ກໍຄືມັນຈົບໄປແລ້ວ ແຕ່ວ່າເຮົາບໍ່ຈົບ ເພາະວ່າເຮົາບໍ່ຮູ້ຕາມຄວາມເປັນຈິງ ເຮົາຍັງມາຍຶດຢູ່ດ້ວຍຄວາມເປັນເຮົາເດ້ ເຮົາຍັງຍຶດຄຳນັ້ນ ເຂົາເວົ້າເທື່ອດຽວ ແຕ່ໂຕນີ້ເອົາມາເກັບຢູ່ໝົດມື້ໝົດເວັນ ຍ້ອນວ່າເຮົາຍຶດ ເຮົາຍຶດ ໂຕນີ້ເພິ່ນເອີ້ນສັນຍາ ເພິ່ນເອີ້ນວ່າສັນຍາ ຢູ່ໃນຂັນຫ້າ ມັນຢູ່ໃນຂັນຫ້າ ຂັນຫ້າຄືຮ່າງກາຍເຮົານີ້ນະ ອັນເວທະນາ ສັນຍາ ສັງຂານ ວິນຍານນີ້ນະ ສັນຍານີ້ແມ່ນໂຕຕົນແຫຼະ ໂຕທີ່ເຂົາເຈົ້າເວົ້າໃຫ້ອ້າຍນະ ມັນຜ່ານໄປແລ້ວ ເຊິ່ງມັນໝົດໄປແລ້ວ ແລ້ວບັດນີ້ຍັງຄິດວ່າຕໍ່ໄປເຂົາກໍຊິເວົ້າອີກຢູ່ ແລ້ວອ້າຍຄິດຕອນໃດ? ອ້າຍຄິດວ່າມັນກໍຊິເປັນຈັ່ງຊີ້ແຫຼະ ຄັນບໍ່ແກ້ໄຂຫັ້ນນະ ມັນກໍຊິເປັນຈັ່ງຊີ້ຕະຫຼອດໄປແຫຼະ ແລ້ວອ້າຍຄິດຈັ່ງໃດ? ອ້າຍຄິດຕອນໃດ? ອ້າຍຄິດແຕ່ດຽວນີ້ແມ່ນບໍ່? ອັນນັ້ນ ອ້າຍຄິດວ່າເຂົາກໍຊິເປັນຈັ່ງຊີ້ແຫຼະ ຄັນບໍ່ປ່ຽນແປງແມ່ນບໍ່? ແຕ່ວ່າເລື່ອງຄິດໂຕນີ້ມັນເປັນອະນາຄົດ ຍັງບໍ່ໄດ້ເກີດເດ້ ແຕ່ວ່າອ້າຍຄິດຕອນນີ້ ອ້າຍບໍ່ໄດ້ຄິດມື້ອື່ນແມ່ນບໍ່? ອ້າຍຄິດຕອນນີ້ແມ່ນບໍ່? ຄິດຕອນນີ້ແຫຼະ ແຕ່ວ່າຄິດອະນາຄົດມັນຕ້ອງເວົ້າອີກ ມັນຕ້ອງເຮັດອີກຊີ້ນະ ເພາະວ່າມັນຮຸນແຮງເກີນໄປຊີ້ນະ ແຕ່ ຂ້ານ້ອຍ ອ້າຍຕັ້ງໃຈຟັງເດີ. ໂດຍ. ໂດຍ ອ້າຍຕັ້ງໃຈຟັງສຽງເວົ້າບາດໜຶ່ງເດີ. ໂດຍ. ໂຕທີ່ເຂົາເວົ້າໃຫ້ອ້າຍນະ ມັນໝົດໄປແລ້ວ ມັນບໍ່ມີຢູ່ຈິງແລ້ວ ມັນເປັນພຽງຄວາມຊົງຈຳຂອງສັນຍາຂອງຈິດເຮົາຊື່ໆ ມັນໝົດໄປແລ້ວ ມັນບໍ່ມີຢູ່ຈິງ ມັນຜ່ານໄປແລ້ວ ແລະ ສິ່ງທີ່ອ້າຍຄິດວ່າມັນຕ້ອງເກີດຂຶ້ນອີກແລ້ວ ມັນກໍບໍ່ມີຢູ່ຈິງ ມັນເປັນອ້າຍຄິດຂະນະນີ້ ມັນຍັງບໍ່ໄດ້ມີ ເປັນການປຸງແຕ່ງ ແລະ ກໍໝົດໄປຄືກັນ. ຄິດຕອນນີ້ແຫຼະ ຄິດເລື່ອງອະນາຄົດຫັ້ນນະ ແລ້ວມັນກໍໝົດໄປ ຄິດຕອນນີ້ແລ້ວກໍເປັນອະດີດ ເຂົາດ່າກໍໝົດໄປ ແລ້ວປັດຈຸບັນກໍຄິດຕອນນີ້ ເຊິ່ງວ່າຕາມຄວາມເປັນຈິງນະ ມັນບໍ່ມີອະນາຄົດ ມັນບໍ່ມີອະດີດ ມັນມີແຕ່ຂະນະນີ້ລະທີ່ໝົດໄປ ມັນມີຂະນະນີ້ທີ່ໝົດໄປ ອັນນີ້ຄືຄວາມຈິງ ສິ່ງທີ່ມີຈິງຕາມຄວາມເປັນຈິງ. ຖ້າເຮົາໄຕ່ຕອງ ເຮົາເຮັດຂະນະໃດທີ່ວ່າເຮົາເຫັນ ເຮົາຕະເບິ່ງ ເຮົາໄຕ່ຕອງ ເຮົາພິຈາລະນານີ້ ເຂົາເອີ້ນວ່າປະຕິບັດທຳ. ບໍ່ແມ່ນວ່າໄປນັ່ງຫຼັບຫູຫຼັບຕາຢູ່ກາງປ່າ ຢູ່ວັດນຸ່ງຂາວຫົ່ມຂາວ ຕົງນັ້ນຫັ້ນກະດີ ບໍ່ແມ່ນວ່າບໍ່ດີ ແຕ່ວ່າປະຕິບັດທຳນີ້ມັນຄືເຮົາຮູ້ສະພາວະທຳຕາມຄວາມເປັນຈິງ ເຮົາພິຈາລະນາທຸກຂະນະ ທຸກຂະນະ ນີ້ເອີ້ນປະຕິບັດທຳ. ທີ່ອ້າຍເບິ່ງ ທີ່ເຮົາລວມກັນຢູ່ນີ້ກະແມ່ນພິຈາລະນາທຳໂຕນີ້ນະ ປະຕິບັດທຳຄືກັນ. ການປະຕິບັດທຳນີ້ແມ່ນໂລກທັງໃບນະ ແມ່ນຫ້ອງນີ້ນະ ປະຕິບັດທຳ. ເຮົາມີຫູ ລີ້ນ ຕາ ກາຍ ໃຈ ດັງ ທັງຫົກຊ່ອງທາງກະທົບສຳຜັດ. ຖ້າເຮົາມີພວກນີ້ ມັນມີໂລກ ຖ້າເຮົາບໍ່ມີນີ້ກໍບໍ່ມີໂລກ. ຖ້າເຮົາຕາບອດ ເຮົາກໍຈະບໍ່ເຫັນໂລກ. ໂລກມັນຂຶ້ນຢູ່ກັບກະທົບສຳຜັດ ພວກເຮົາຢູ່ໃນໂຕເຮົາທັງຫົກ ເອີ້ນວ່າຂັນຫ້ານີ້ນະ ຢູ່ນີ້ນະ. ເຊິ່ງວ່າອະນາຄົດບໍ່ມີອ້າຍ ອະດີດກໍບໍ່ມີ ປັດຈຸບັນກໍເກີດຂຶ້ນແລ້ວກໍດັບໄປ. ອັນນີ້ຄືສິ່ງທີ່ມີຈິງຕາມຄວາມເປັນຈິງ. ແຕ່ໃນນາມສົມມຸດຫັ້ນນະ ໃນຄວາມຫຼົງວ່າມີຊື່ທອງພານ ມີຊື່ທອງເສັງຊີ້ນະ ມັນມີອະດີດ ມັນມີອະນາຄົດ ແລະ ມັນມີປັດຈຸບັນ ເຊິ່ງມັນບໍ່ແມ່ນຄວາມຈິງ ມັນເປັນນາມສົມມຸດ ມັນເປັນເລື່ອງສົມມຸດຂຶ້ນຊື່ໆເນາະ. ອັນນີ້ ເຈົ້າ ອັນນີ້ເປັນ ມັນຍັງຕ້ອງໄດ້ໄຕ່ຕອງອີກຫຼາຍອ້າຍ ເຖິງວ່າເຫັນເປັນສິ່ງທີ່ດີຫຼາຍ ເປັນອ້າຍມີບຸນສຸດໆ ອັນເງິນຄຳເຮົາກໍເອົາໄປບໍ່ໄດ້ເດ້. ແຕ່ວ່າເຮົາກໍຕ້ອງມີສະຕິ ກໍຕ້ອງຫາ ເພື່ອເຮົາເປັນຄະລືຫັດກໍຕ້ອງລ້ຽງຕົວເອງ ແຕ່ວ່າມັນເອົາໄປນຳບໍ່ໄດ້ອີ່ຫຼີ. ສິ່ງທີ່ເຂົ້າໃຈຊິໄປນຳເຮົາ ສິ່ງທີ່ອ້າຍເຄີຍເວົ້າ ອ້າຍລົມກັບເສັງວ່າມັນບໍ່ມີຊາດໜ້າ ບໍ່ມີຊາດນະລົກ ບໍ່ມີສະຫວັນ ອັນນັ້ນ ອັນນີ້ມີອ້າຍ ເພາະວ່າເຮົາສາມາດໄຕ່ຕອງດ້ວຍຕົວເຮົາເອງໄດ້ ແລ້ວຄຳສອນຂອງພະພຸດທະເຈົ້າຫັ້ນນະ ເຮົາສາມາດຮູ້ດ້ວຍຕົວເອງວ່າມັນແມ່ນຫຼືບໍ່ແມ່ນ ເນື່ອງຈາກການເຮົາໄຕ່ຕອງ. ເພາະວ່າເວົ້າຫຼາຍ ມັນກະບໍ່ຢາກເຂົ້າໃຈ ເພາະວ່າເຮົາຟັງໃໝ່ ອັນນີ້ເສັງກະເປັນຄືກັນ ຕອນນີ້ເສັງກະຍັງບໍ່ເຂົ້າໃຈ ກຳລັງສຶກສາຢູ່ຄືກັນ. ເສັງເວົ້າຮອດສັນຍາແລ້ວເນາະອ້າຍເນາະ ສັນຍາມັນໝົດໄປແລ້ວ ສັງຂານແມ່ນການປຸງແຕ່ງບໍ່ທັນມາ ວິນຍານແມ່ນຜູ້ຮັບຮູ້ພວກນີ້ຫັ້ນນະ ໂຕນີ້ແມ່ນມັນສັນຍານ 10 ປະການ ເວົ້າເລື່ອງປ່ວຍ ຖ້າຫາກວ່າໄດ້ຟັງແລ້ວ ຜູ້ເຮົາປ່ວຍທາງຈິດນະ ມັນຈະເບົາບາງລົງຫັ້ນນະ ສະຫງົບລົງໄດ້ຫັ້ນນະ ແຕ່ວ່າດ້ວຍຄວາມຄຳຂອງພະພຸດທະອົງນີ້ນະ ເລິກເຊິ່ງຫຼາຍ ເຮົາກໍເລີຍວ່າເອົາເທື່ອລະໜ້ອຍໄປກ່ອນ ແລ້ວຄືຕໍ່ມາຮອດຕອນນີ້ລະ ເສັງຂໍອະນຸຍາດທ່ານອາຈານໃຫ້ທຳມະຂໍ້ນີ້ເຈົ້າ ຂໍໂຕນີ້ກ່ອນ ອະນິດຈະສັນຍາເຈົ້າ. ແລະເຫັນວ່າ ຄັນວ່າ ຄືວ່າມີຄວາມປ່ວຍບໍ ຄວາມຫຍັງແປດຢ່າງວ່າ ເສັງກະບໍ່ຮູ້ ໄດ້ຍິນທ່ານອາຈານຈັນຕະນາເວົ້າໃຫ້ເສັງຟັງຢູ່ ແຕ່ລາຍລະອຽດເສັງກະຍັງບໍ່ໄດ້ຍິນເທື່ອ ແຕ່ວ່າທ່ານອາຈານໃຫ້ທຳມະຂໍ້ນີ້ກ່ອນໄດ້ດີບໍ່ ທ່ານອາຈານ? ຂໍເຊີນທ່ານອາຈານເນາະ. ຂອບໃຈທ່ານອາຈານຫຼາຍໆເຈົ້າ. ອະນຸໂມທະນາກັບທ່ານນາງທອງເສງ ທ່ານທອງພານ ແລ້ວກະສູ່ຜູ້ສູ່ຄົນ ອັນທີ່ເພິ່ນເວົ້າໄປ ຄຳວ່າຂັນຫ້າ ຂັນຫ້າກໍລວມລົງດຽວນີ້ລະ. ຄຳວ່າຂັນ ແປວ່າກອງ ກອງຫ້າກອງ ກອງຮູບ ກອງເວທະນາ ກອງສັນຍາ ກອງສັງຂານ ກອງວິນຍານ. ເພິ່ນແຍກອອກ ແຍກໂຕເຮົານີ້ແຫຼະ. ເພິ່ນບໍ່ໄດ້ສະແດງໝ່ອງໃດ ເພິ່ນບໍ່ໄດ້ເວົ້າເຖິງໝ່ອງໃດເດ້ ເວົ້າເຖິງໂຕເຮົານີ້ແຫຼະ ວ່າມັນເປັນຫ້າກອງ. ບັດທີນີ້ ຄັນເປັນຄວາມໝາຍຄຳວ່າຂັນ ໂດຍເນື້ອຄວາມ ໂດຍຄວາມໝາຍຂອງຄຳວ່າຂັນນັ້ນ ແປວ່າວ່າງເປົ່າຄືອາກາດ. ເປັນຫຍັງຈັ່ງວ່າງເປົ່າຄືອາກາດ? ເພາະວ່າມັນເກີດຂຶ້ນແລ້ວກໍດັບ ດັບແລ້ວກໍບໍ່ຍັງຢູ່ຄືເກົ່າ ບໍ່ຍັງຢູ່ຄືເກົ່ານັ້ນແຫຼະ ມັນເປັນອະນັດຕາ ບໍ່ແມ່ນໂຕຕົນ ບໍ່ແມ່ນສັດ ບໍ່ແມ່ນບຸກຄົນ. ເພາະມັນບໍ່ຍັງຢູ່ຄືເກົ່າ ມັນກໍເບິດໄປລະເດີ ຫາຍໄປແລ້ວ ສິ້ນໄປແລ້ວ ສູນໄປແລ້ວ ບໍ່ເຫຼືອແລ້ວ. ມັນຈຶ່ງເປັນສິ່ງທີ່ວ່າງເປົ່າຄືອາກາດ. ອີ່ຫຍັງເປັນສິ່ງທີ່ວ່າງເປົ່າຄືອາກາດ? ກໍຄືໂຕເຮົານີ້ແຫຼະ ຄືກາຍເຮົານີ້ແຫຼະ ກາຍຂອງທ່ານ ກາຍຂອງຂ້ານ້ອຍ ກາຍຂອງສັດ ຂອງບຸກຄົນ. ເປັນຂອງເຮົາບໍ່? ກໍເປັນ ເປັນຕາມເຮົາສົມມຸດເດ້ ເປັນເພາະວ່າເຮົາບໍ່ຮູ້ຕາມຄວາມເປັນຈິງ. ຄັນບໍ່ແມ່ນເຮົາ ຈະເປັນຜູ້ໃດ? ກໍເປັນເຮົາ ເປັນຂອງເຮົາ ຕົວຕົນຂອງເຮົານີ້ແຫຼະ. ແຕ່ວ່າໂດຍຄວາມຈິງ ຄວາມຈິງທີ່ປາກົດຢູ່ດຽວນີ້ ເພິ່ນກໍບອກຢູ່ວ່າເປັນຂັນ ພາສາບາລີເອີ້ນວ່າຂັນ ພາສາພວກເຮົາເອີ້ນວ່າວ່າງເປົ່າຄືອາກາດ. ຕອນໃດ? ຕອນນີ້ແຫຼະ. ແມ່ນທ່ານທອງພານທີ່ຄິດເຖິງອະດີດວ່າເຂົາເວົ້າຈັ່ງຊັ້ນຈັ່ງຊີ້ ຫຼືຄິດວ່າມື້ໜ້າ ຫຼືຕໍ່ໄປເຂົາເວົ້າໃຫ້ເຮົາແນວນັ້ນແນວນີ້ແນ່ໆ ແນ່ນອນ ກໍຄິດຕອນນີ້ແຫຼະ ຄິດຕອນນີ້ແລ້ວກໍເປັນຂັນຫ້ານັ້ນ. ເພາະວ່າການຄິດນັ້ນນີ້ ມັນຕ້ອງອາໄສຫ້າກອງນັ້ນນະ ມາລວມກັນເຂົ້າ ມາໂຮມກັນເຂົ້າ. ກອງຮູບເປັນທີ່ເກີດຂອງຈິດ ເປັນທີ່ເກີດຂອງສະພາບຮູ້ ສະພາບຄິດ ກໍເປັນກອງໜຶ່ງ. ກອງຮູ້ເປັນສະພາບຮູ້ ອັນນັ້ນເພິ່ນກໍເອີ້ນວ່າວິນຍານະຂັນ ຫຼືວ່າກອງຂັນ. ກໍຊິມີຄວາມຈຳທີ່ທ່ານນາງທອງເສງເວົ້າເຖິງ ເອີ້ນວ່າສັນຍາ ຄວາມຈຳ ກໍປະສົມຢູ່ໃນຫັ້ນແຫຼະ. ແລ້ວກໍມີກອງສັງຂານທີ່ປຸງແຕ່ງຈິດ ປຸງແຕ່ງຈິດໃນສ່ວນທີ່ມາກະທົບກັນທາງຂ້າງນອກຂ້າງໃນ ສຽງເຂົາເວົ້າກໍດີ ຫູເຮົາໄດ້ຍິນກໍດີ ຫຼືວ່າໃນສ່ວນທີ່ປຸງແຕ່ງຈິດ ເຮັດໃຫ້ເຮົາມັກບໍ່ມັກ ຊອບບໍ່ຊອບ ໂລພະໂທສະກໍດີ ໃນສ່ວນເຫຼົ່ານັ້ນນີ້ກໍປຸງແຕ່ງຈິດ ເພິ່ນກໍເອີ້ນວ່າເປັນກອງສັງຂານ. ຕົກລົງວ່າ ອັນເຮົາເຫັນເທື່ອໜຶ່ງ ຫຼືວ່າໄດ້ຍິນເທື່ອໜຶ່ງ ກໍມີຂັນຫ້ານັ້ນແຫຼະເກີດຂຶ້ນ. ຂັນຫ້າເກີດຂຶ້ນນັ້ນກໍແປຄວາມວ່າມີຄວາມວ່າງເປົ່ານັ້ນແຫຼະເກີດຂຶ້ນ ຄວາມວ່າງເປົ່າຄືອາກາດນັ້ນແຫຼະເກີດຂຶ້ນ. ເຮົາບໍ່ມີໃນຫັ້ນ ຂອງເຮົາກໍບໍ່ມີໃນຫັ້ນ ໂຕຕົນຂອງເຮົາກໍບໍ່ມີໃນຫັ້ນ ມີແຕ່ຄວາມວ່າງເປົ່າ. ອັນນີ້ຄືຄວາມຈິງ ເອີ້ນວ່າທຳມະ ບໍ່ມີຊື່ ແຕ່ວ່າຕ້ອງພິຈາລະນາຈຶ່ງຊິເຂົ້າໃຈ. ຄັນເຂົ້າໃຈຈັ່ງຊີ້ເກີດຂຶ້ນ ກໍຮູ້ວ່າມັນເປັນສິ່ງທີ່ເກີດແລ້ວກໍດັບ. ຄຳວ່າເກີດແລ້ວກໍດັບ ບໍ່ເຫຼືອຢູ່ນັ້ນແຫຼະ ເພິ່ນເອີ້ນວ່າເປັນສະພາວະທີ່ເປັນອະນິດຈັງ ຄືເປັນສິ່ງທີ່ບໍ່ທ່ຽງແທ້ແນ່ນອນ ບໍ່ແມ່ນຂອງເຮົາອີ່ຫຼີ ບໍ່ແມ່ນໂຕຕົນຂອງເຮົາອີ່ຫຼີ ບໍ່ໄດ້ເປັນເຮົາອີ່ຫຼີ ບໍ່ໄດ້ເປັນເຂົາ ບໍ່ໄດ້ເປັນສັດບຸກຄົນ ບໍ່ໄດ້ເປັນຄຳເວົ້າ ເປັນການກະທຳຂອງຜູ້ນັ້ນຜູ້ນີ້ ແຕ່ມັນເປັນສະພາວະທີ່ວ່າງເປົ່າຄືອາກາດ. ຕົກລົງວ່າຂັນຫ້າຢູ່ໂຕເຮົານີ້ແຫຼະ ທ່ານທອງພານກໍບໍ່ມີ ຂ້ານ້ອຍກໍບໍ່ມີ ສັດບຸກຄົນກໍບໍ່ມີ ຜູ້ໃດຜູ້ໃດກໍບໍ່ມີ ຜູ້ທີ່ດ່າເຮົາກໍບໍ່ມີ ຜູ້ທີ່ຍ້ອງເຮົາກໍບໍ່ມີ ເພາະເຮົາກໍບໍ່ມີ ເຂົາກໍບໍ່ມີ ມີແຕ່ຄວາມວ່າງເປົ່າຄືອາກາດແຕ່ລະຂະນະ. ສ່ວນຄວາມບໍ່ພໍໃຈ ໂທສະເກີດ ກໍເປັນເຈຕະສິກ ເກີດກັບຈິດ ກໍເປັນຂັນຄືກັນ ກໍວ່າງເປົ່າຄືອາກາດ ເພິ່ນເອີ້ນວ່າເປັນສັງຂາລະຂັນ. ສັງຂາລະຂັນແປວ່າສິ່ງທີ່ປຸງແຕ່ງ ປຸງແຕ່ງຈິດໃຫ້ບໍ່ຊອບ ຫຼືວ່າເຂົາຍ້ອງ ເຂົາຍໍເຮົາ ຊອບ ຕິດຂ້ອງ ຢາກໄດ້ອີກ ກໍເປັນໂລພະ ກໍເປັນເຈຕະສິກ. ສ່ວນນີ້ເພິ່ນເອີ້ນວ່າເປັນສັງຂາລະຂັນ. ສັງຂາລະຂັນເພິ່ນກໍບອກຢູ່ແລ້ວວ່າ ສິ່ງທີ່ປຸງແຕ່ງອັນນີ້ນີ້ມັນວ່າງເປົ່າຄືອາກາດ. ຕົກລົງວ່າອັນທີ່ເຮົາຄຽດກໍດີ ທີ່ເຮົາອັນພໍອົກພໍໃຈກໍດີ ມີເຂົາກໍດີ ມີເຮົາກໍດີ ອັນນັ້ນເພາະເຮົາບໍ່ຮູ້ຕາມຄວາມເປັນຈິງເດ້ ບໍ່ຮູ້ວ່າເປັນຂັນ ບໍ່ຮູ້ວ່າເປັນຂັນທັງຫ້າ ຄືວ່າງເປົ່າທັງຫ້າ. ຄັນວ່າງເປົ່າແລ້ວ ຊິເປັນສິ່ງທີ່ທ່ຽງ ເປັນທ່ານ ເປັນຂ້ານ້ອຍ ຫຼືເປັນຜູ້ໃດຜູ້ໃດກໍບໍ່ໄດ້ ມີແຕ່ຄວາມເປັນຈິງຈັ່ງຊີ້. ຄຳດ່າຄຳຍ້ອງກໍບໍ່ມີ ລາບຍົດສຸກສັນລະເສີນກໍເປັນຊື່ ເກີດຂຶ້ນກໍເປັນຂັນ ເປັນສະພາບອັນໜຶ່ງ ກໍວ່າງເປົ່າຄືອາກາດ ເພາະມັນເກີດຂຶ້ນແລ້ວມັນກໍປ່ຽນໄປ ພໍເກີດແລ້ວກໍດັບ ເອີ້ນວ່າເປັນອະນິດຈັງ. ນີ້ແຫຼະເປັນອະນິດຈະສັນຍາ ແປວ່າຄວາມເຂົ້າໃຈຖືກເຫັນຖືກທີ່ເກີດຂຶ້ນພ້ອມກັບການຈຳ. ຈຳວ່າເປັນຈັ່ງໃດ? ຈຳວ່າເປັນຄວາມວ່າງເປົ່າຄືອາກາດ. ທ່ານກໍບໍ່ມີ ຂ້ານ້ອຍກໍບໍ່ມີ ສັດບຸກຄົນກໍບໍ່ມີ ມິດກໍບໍ່ມີ ສັດຕູກໍບໍ່ມີ ຜູ້ ຜູ້ດ່າເຮົາກໍບໍ່ມີ ຜູ້ເຮົາຊິດ່າກໍບໍ່ມີ ເພາະລ້ວນຕັ້ງແຕ່ເປັນສິ່ງທີ່ວ່າງເປົ່າ ຄືອາກາດ ຄືເປັນຂັນທັງໝົດ. ອັນນີ້ນີ້ເພິ່ນວ່າເປັນປັນຍາ ເປັນຄວາມເຂົ້າໃຈຖືກ ຄວາມເຫັນຖືກ. ອັນນີ້ກໍເປັນຊື່ຄືກັນ ແຕ່ວ່າໂດຍສະພາບທີ່ເປັນຄວາມເປັນຈິງນັ້ນນີ້ບໍ່ມີຊື່. ຄວາມບໍ່ມີຊື່ເປັນຄວາມເຂົ້າໃຈສິ່ງທີ່ປາກົດວ່າເປັນຈັ່ງຊັ້ນ ຄືກັນກັບໄຟດັບ ເຮົາບໍ່ເອີ້ນວ່າໄຟດັບ ສະພາບທີ່ບໍ່ມີຢູ່ນັ້ນເປັນຈັ່ງໃດ? ອັນນັ້ນແຫຼະເພິ່ນເອີ້ນວ່າເປັນຄວາມເຂົ້າໃຈ ຄວາມເປັນອະນິດຈັງ ຄືເກີດດັບ ບໍ່ທ່ຽງ ເປັນໄປທຸກໆຂະນະດຽວນີ້. ຄັນຄວາມເຂົ້າໃຈຖືກ ຄວາມເຫັນຖືກຈັ່ງຊີ້ເກີດຂຶ້ນ ພ້ອມກັບສັນຍາທີ່ເຂົ້າໃຈວ່າແຕ່ລະຂະນະດຽວນີ້ ມີຕັ້ງແຕ່ຄວາມວ່າງເປົ່າຄືອາກາດ ຄວາມເປັນອະນັດຕາ ບໍ່ມີເຮົາເຂົາສັດບຸກຄົນ. ສະພາບອັນນີ້ເກີດຂຶ້ນໃນຈິດນັ້ນເປັນຈິດທີ່ດີງາມເດ້ ເພິ່ນວ່າໂສພະນະຈິດ ເພາະວ່າມີສິ່ງທີ່ເກີດກັບຈິດທີ່ດີງາມ ຄືປັນຍາເກີດຂຶ້ນ ຄວາມເຂົ້າໃຈຖືກເກີດຂຶ້ນ. ການທີ່ເກີດຂຶ້ນນັ້ນກໍມີສິ່ງທີ່ດີງາມເກີດຂຶ້ນນຳອີກ 19 ຢ່າງອີກ ມີທັງຄວາມຜ່ອງໃສຂອງຈິດ ມີທັງສິ່ງທີ່ລະລຶກເປັນໄປໃນສ່ວນທີ່ເປັນສິ່ງທີ່ດີງາມເປັນກຸສົນ ມີຄວາມຫິລິເຈຕະສິກ ຄວາມລັງກຽດບາບ ລະອາຍບາບ ໂອດຕັບປະເຈຕະສິກ ເກງກົວຕໍ່ບາບ ກໍເກີດປະສົມນຳ ຄວາມບໍ່ຕິດຂ້ອງກໍເກີດກັບຈິດ ຄວາມເມດຕາກໍເກີດກັບຈິດ ຄວາມສະຫງົບກໍເກີດກັບຈິດ ກາຍກໍສະຫງົບ ຈິດກໍສະຫງົບ ກຸສົນຕ່າງໆກໍເກີດໃນສ່ວນນີ້ 19 ຢ່າງ ເພິ່ນວ່າເປັນໂສພະນະເຈຕະສິກທີ່ດີງາມ ເກີດກັບອັນປັນຍາທີ່ຮູ້ຕາມຄວາມເປັນຈິງວ່າແຕ່ລະຂະນະດຽວນີ້ວ່າງເປົ່າຄືອາກາດ ເພາະວ່າເກີດແລ້ວກໍດັບ ເອີ້ນວ່າບໍ່ທ່ຽງ. ກາຍກໍເປັນກາຍທີ່ປາສະຈາກຄວາມຄຽດ ປາສະຈາກຄວາມເສົ້າຄວາມໝອງ ກາຍທີ່ບົກຜ່ອງ ທີ່ເກີດວ່າເປັນໂລກ ເປັນໂລກໃນຄວາມບໍ່ສົມດຸນຮ່າງກາຍ ໃນສ່ວນເຫຼົ່ານັ້ນນີ້ ຄັນໃຈງາມໃຈດີ ປະກອບໄປດ້ວຍຄວາມສຸກໃຈ ປະກອບໄປດ້ວຍຄວາມດີໃຈ ປະກອບໄປດ້ວຍຄວາມປີຕິໂສມະນັດ ປະກອບໄປດ້ວຍຄວາມສະຫງົບຈັ່ງຊັ້ນ ກາຍທີ່ອາໄສຂອງຈິດນັ້ນນະ ກໍເປັນກາຍທີ່ປົກກະຕິ ເປັນກາຍທີ່ສົມບູນ ເປັນກາຍທີ່ປາສະຈາກໂລກ. ເພາະຫຍັງ? ເພາະຈິດດີງາມ ກາຍກໍພ້ອຍດີງາມໄປນຳ. ຕາມທີ່ທ່ານນາມທອງສິງເວົ້າແຫຼະ ວ່າກໍເລືອດລົມມັນກໍເດີນຕາມປົກກະຕິ ການທຳງານລະບົບຂອງຮ່າງກາຍມັນກໍເປັນໄປຕາມປົກກະຕິຂອງທຳມະດາ ບໍ່ຜິດປົກກະຕິ ບໍ່ຜິດປົກກະຕິກໍສະແດງວ່າມັນກໍບໍ່ອາພາດໃນຕອນນັ້ນ. ອັນນີ້ແຫຼະກໍພໍເຂົ້າໃຈຕາມຄວາມເປັນຈິງດີ. ອັນສ່ວນທີ່ເວົ້າມາເລື່ອງລາບກໍດີ ຍົດກໍດີ ສຸກສັນລະເສີນ ຫຼືວ່າເສື່ອມລາບເສື່ອມຍົດ ມີທຸກ ຖືກນິນທານັ້ນນີ້ ອັນນັ້ນເປັນເລື່ອງທີ່ແຄ່ອາລົມປາກົດແລ້ວກໍດັບໄປ ສ່ຳລົມເພລົມພັດເກີດມາແລ້ວກໍດັບໄປ ປາກົດແລ້ວກໍດັບໄປ ເປັນສິ່ງທີ່ສ່ຳອາກາດກໍເປັນອາກາດນັ້ນແຫຼະ ພໍປາກົດແລ້ວກໍດັບໄປ ບໍ່ມີຄວາມໝາຍອີ່ຫຍັງ ໝາຍຄວາມວ່າບໍ່ມີອິດທິພົນທີ່ເຮັດໃຫ້ເຮົາເກີດຄວາມທຸກໄດ້ ເພາະເຮົາຮູ້ຕາມຄວາມເປັນຈິງ. ການທີ່ເຮົາຕິດຂ້ອງຕ້ອງການກໍດີ ເພາະເຮົາບໍ່ຮູ້ຕາມຄວາມເປັນຈິງ. ຄັນເຮົາຮູ້ຕາມຄວາມເປັນຈິງວ່າແຕ່ລະຂະນະນັ້ນມີແຕ່ຄວາມວ່າງເປົ່າຄືອາກາດ ມີແຕ່ທຳມະຈັ່ງຊີ້ ມັນຊິເກີດ ມັນຊິດັບ ມັນຊິປ່ຽນໄປຈາກເກົ່າ ມັນຊິວ່າງເປົ່າຄືອາກາດ ບໍ່ມີເຂົາ ບໍ່ມີເຮົາ ຈັ່ງໃດກໍຕາມ ກໍບໍ່ຍິນດີຍິນຮ້າຍ ຮູ້ຕາມຄວາມເປັນຈິງ. ອັນນັ້ນລະເປັນການປ່ອຍວາງ ອັນນັ້ນລະເປັນການຖິ້ມ ອັນທີ່ເຮົາແບກໄວ້ໜັກໆນະ ວາງຂອງໜັກໆທີ່ເຮົາຫາບຢູ່ນະ ຫີນກ້ອນໃຫຍ່ໆນີ້ ຄືຂັນຫ້ານີ້ ເຮົາແບກວ່າເປັນຂອງເຮົາ ເປັນເຮົາ ຕົວຕົນຂອງເຮົານີ້ ຖິ້ມລົງໄປ ເອີ້ນວ່າປ່ອຍວາງ. ຜູ້ໃດກໍເວົ້າໄດ້ວ່າປ່ອຍວາງ ເຈົ້າຢ່າຍຶດໝັ້ນຖືໝັ້ນຕິ ອັນນັ້ນມັນເປັນຜົນ ແຕ່ວ່າເຫດມາຈາກເຈົ້າຕ້ອງເຂົ້າໃຈວ່າດຽວນີ້ນີ້ເປັນຄວາມວ່າງເປົ່າຄືອາກາດ ເພາະວ່າມັນເປັນອະນິດຈະສັນຍາ ຄືຄວາມເຂົ້າໃຈຖືກເຫັນຖືກວ່າຕອນນີ້ນີ້ເກີດຂຶ້ນແລ້ວກໍດັບ ເປັນຄວາມວ່າງເປົ່າ. ເປັນຫຍັງຈັ່ງວ່າງເປົ່າ? ເພາະວ່າມັນບໍ່ຍັງຢູ່ຄືເກົ່າ. ເປັນຫຍັງຈັ່ງບໍ່ຍັງຢູ່ຄືເກົ່າ? ກໍເພາະວ່າມັນບໍ່ເຫຼືອຢູ່ແລ້ວ ມັນດັບແລ້ວ ຊິຍັງຢູ່ໄດ້ຈັ່ງໃດ? ກໍເປັນໄປດຽວນີ້ ເປັນຈັ່ງຊີ້. ອັນນີ້ນີ້ເປັນສະພາບຄວາມເປັນຈິງ ຄືວ່າເປັນທຳມະທຸກໆຂະນະດຽວນີ້ ເປັນອະນິດຈະສັນຍາ ຄືຄວາມຈຳທີ່ປະກອບໄປດ້ວຍຄວາມເຂົ້າໃຈຖືກເຫັນຖືກ ຄືປະກອບດ້ວຍປັນຍານັ້ນແຫຼະ ຮູ້ຕາມຄວາມເປັນຈິງ ວ່າດຽວນີ້ນີ້ມີຕັ້ງແຕ່ທຳມະ ມີແຕ່ຄວາມຈິງຈັ່ງຊີ້. ມິດກໍບໍ່ມີ ສັດຕູກໍບໍ່ມີ ຄົນທີ່ອັນຍົກຍ້ອງສັນລະເສີນ ຫຼືວ່ານິນທາເຮົາກໍບໍ່ມີ. ເພາະຫຍັງ? ເພາະເຮົາກໍບໍ່ມີຄືກັນ ເຂົາກໍບໍ່ມີ. ມີແຕ່ສະພາບທີ່ຍຶດໝັ້ນຖືໝັ້ນໃນສິ່ງທີ່ບໍ່ມີນັ້ນວ່າມີ ໃນສິ່ງທີ່ບໍ່ເປັນວ່າເປັນ ໃນສິ່ງທີ່ບໍ່ທ່ຽງວ່າທ່ຽງ ຍຶດໝັ້ນຖືໝັ້ນໃນສິ່ງທີ່ວ່າງເປົ່າ ເພາະບໍ່ຮູ້ຕາມຄວາມເປັນຈິງນັ້ນແຫຼະ. ຄັນເຮົາຮູ້ຕາມຄວາມເປັນຈິງ ກໍຄືດຽວນີ້ແຫຼະເປັນຂັນຫ້າ ດຽວນີ້ແຫຼະເປັນອະນິດຈັງ ຄືເກີດແລ້ວກໍດັບ ບໍ່ມີເຮົາ ມີຕັ້ງແຕ່ທຳມະ ມີແຕ່ຄວາມເປັນອະນັດຕາ. ອັນນີ້ກໍເປັນຊື່ ເປັນສົມມຸດ ເພິ່ນວ່າສົມມຸດຕິສັດຈະ ຈິງໂດຍສົມມຸດ. ຈິງໂດຍສົມມຸດກໍຄືວ່າເປັນທ່ານ ເປັນຂ້ານ້ອຍ ເປັນຂັນຫ້າ ເປັນຮູບ ເວທະນາ ສັນຍາ ສັງຂານ ວິນຍານ ເປັນນັ້ນເປັນນີ້ ກໍຈິງໂດຍສົມມຸດ ຈິງຢູ່ ເອົາໃຊ້ສື່ສານກັນ. ແຕ່ວ່າຈິງໂດຍສະພາວະທຳ ສະພາວະທີ່ເປັນຈິງອີ່ຫຼີນັ້ນນີ້ ກໍຄືເປັນອະນິດຈັງ ເປັນສະພາວະທີ່ວ່າງເປົ່າຄືອາກາດ ເພາະວ່າເກີດແລ້ວກໍດັບແລ້ວ ແຕ່ລະຂະນະດຽວນີ້ເປັນຈັ່ງຊີ້ນະ. ອັນນີ້ຂ້ານ້ອຍກໍເວົ້າເສີມເຕີມແຕ່ງ ອະທິບາຍເພີ່ມຈາກທ່ານນາງທອງສິງທີ່ເພິ່ນເວົ້ານັ້ນແຫຼະນະ ກໍໂດຍປະມານນີ້ກ່ອນ. ອັນນີ້ນີ້ເປັນຊື່ ເປັນຄວາມຈິງທີ່ພະພຸດທະເຈົ້າເພິ່ນສະແດງ ເອີ້ນວ່າເປັນພະທຳ ເປັນຊື່ຂອງທຳມະ ແຕ່ວ່າບໍ່ແມ່ນໂຕທຳມະເດ້. ໂຕທຳມະນັ້ນ ຊື່ນີ້ຫໍ່ຫຸ້ມຢູ່ ຊື່ນີ້ຫຸ້ມຢູ່ ພິຈາລະນາໄຕ່ຕອງ ເຂົ້າໃຈຄວາມຈິງທີ່ຊື່ຫຸ້ມຢູ່ນີ້ແຫຼະ ອັນນັ້ນນີ້ຈັ່ງຊິສາມາດລະຄາຍຄວາມທຸກທີ່ເກີດຈາກການຍຶດໝັ້ນຖືໝັ້ນ ຈຶ່ງຈະສາມາດວາງຂອງໜັກທີ່ເຮົາແບກຢູ່ ທີ່ເປັນເຫດແຫ່ງທຸກ ໃຫ້ລົງໄດ້ຕາມລຳດັບ ຕາມລຳດັບ. ແຕ່ວ່າກໍເກີດຂຶ້ນກັບການກັ່ນກອງ ໄກ່ກອງ ທີລະເລັກທີລະນ້ອຍ ທີລະເລັກທີລະນ້ອຍນັ້ນແຫຼະ. ເມື່ອພິຈາລະນາດຸໆ ພິຈາລະນາບ່ອຍໆ ຊ້ຳແລ້ວຊ້ຳອີກ ຄວາມເຂົ້າໃຈກໍຊິຄ່ອຍເກີດຂຶ້ນ ຄ່ອຍເກີດຂຶ້ນ. ຄວາມທຸກທີ່ເກີດຈາກການຍຶດໝັ້ນຖືໝັ້ນວ່າເປັນເຂົາເປັນເຮົາ ກໍຄືຄ່ອຍໆວາງຂອງໜັກຫັ້ນແຫຼະລົງທີລະໜ້ອຍ ທີລະໜ້ອຍ ທີລະໜ້ອຍ. ເຮົາຊິຫວັງຜົນໃຫ້ໄດ້ທັນທີເລີຍບໍ່ໄດ້ ເພາະວ່າເຮົາບໍ່ເຄີຍຟັງມາກ່ອນ ຫຼືເຄີຍຟັງມາແລ້ວກໍບໍ່ພິຈາລະນາ ຫຼືພິຈາລະນາກໍອາທິດໜຶ່ງພິຈາລະນາເທື່ອໜຶ່ງ ຫຼືເດືອນໜຶ່ງເທື່ອໜຶ່ງ. ເຮົາໄປຫວັງຜົນວ່າຊິປ່ອຍວາງ ບໍ່ຍຶດໝັ້ນຖືໝັ້ນ ກໍຫວັງບໍ່ໄດ້ ເພາະວ່າເຫດກັບຜົນມັນບໍ່ສົມດຸນກັນເດ້. ຄັນເຮົາພິຈາລະນາດຸໆ ພິຈາລະນາແລ້ວພິຈາລະນາອີກ ພິຈາລະນາບ່ອຍໆ ເນືອງໆ ຊ້ຳແລ້ວຊ້ຳອີກ ມັນກໍຊິຄ່ອຍເຈືອຈາງລົງໄປໃນຄວາມທີ່ຍຶດໝັ້ນຖືໝັ້ນ ໃນການທີ່ເຮົາແບກຂອງໜັກ ເຮົາກໍຖືວ່າຄ່ອຍວາງລົງ ວາງລົງໄດ້ຕາມລຳດັບ ກໍຊິເປັນຈັ່ງຊີ້ແຫຼະນະ. ແຕ່ວ່າເຮົາຕ້ອງອາໄສຄວາມພຽນ ອາໄສຄວາມອົດທົນ ພິຈາລະນາກັ່ນກອງໄປເລື້ອຍໆ ເລື້ອຍໆ ຄວາມເຂົ້າໃຈຊິຄ່ອຍເກີດຂຶ້ນ ເກີດຂຶ້ນທີລະເລັກທີລະໜ້ອຍເດີ. ກໍປະມານນີ້ລະເນາະ. ທ່ານນາງທອງເສັງ ຫຼືວ່າຜູ້ໃດຊິມີຫຍັງເພີ່ມເຕີມກໍເຊີນ. ໂດຍ ຂອບໃຈທ່ານອາຈານຫຼາຍໆເຈົ້າ ມີເມດຕາຫຼາຍ ເວລາລ່ວງເລີຍມາ ທ່ານອາຈານກໍບໍ່ອິດບໍ່ເໜື່ອຍ ເທື່ອທີ່ຈະໃຫ້ຄວາມເຂົ້າໃຈກັບພວກເຮົາ. ຂອບໃຈພີ່ນ້ອງໃນກຸ່ມພ້ອມທີ່ວ່າໃຫ້ໂອກາດ ໃຫ້ໄດ້ເພີ່ມຄວາມເຂົ້າໃຈຕື່ມ. ກໍຊິສະຫຼຸບອະນິດຈະສັນຍາທີ່ອາຈານເວົ້າ ແລ້ວກໍຊິຂໍເອື້ອຍແຜ່ເມດຕາ ແລ້ວເຮົາກໍຢຸດໄວ້ກ່ອນ ຄ່ອຍພໍ້ກັນມື້ໜ້າເນາະ. ຄືໂຕນີ້ ທີ່ເສັງອ່ານຂໍ້ໜຶ່ງນີ້ນະ ໃຫ້ເຫັນວ່າຮູບ ແລ້ວກໍເວທະນາ ສັນຍາ ສັງຂານ ວິນຍານນັ້ນ ລ້ວນແຕ່ບໍ່ທ່ຽງ. ຄືມີຮູບ ມີສິ່ງທີ່ເກີດຂຶ້ນ ຄືຮູບສິ່ງເຫຼົ່ານີ້ແຫຼະ ທີ່ຂັນຫ້າແຫຼະ ທີ່ມັນເກີດຂຶ້ນແລ້ວກໍດັບໄປ ເກີດຂຶ້ນແລ້ວກໍດັບໄປ. ຄືລົມຫາຍໃຈເຮົາຄືກັນ ເຂົ້າແລ້ວກໍອອກ ແລ້ວກໍແມ່ນດັບ. ອັນນີ້ແມ່ນເຮົາຟັງທຸກຂະນະ ຄືມັນຢູ່ກັບຕົວເຮົາໝົດທຸກຂະນະເລີຍ ສິ່ງທີ່ວ່າເຫຼົ່ານີ້ນະ ເກີດດັບນະ. ຖ້າເຮົາເຫັນພິຈາລະນາຫຼາຍໆ ເຮົາເຫັນສິ່ງເຫຼົ່ານີ້ ກໍຈະເຫັນການເກີດດັບ ຄືເຫັນອະນິດຈະສັນຍານີ້ເຈົ້າ ເຫັນຕົວນີ້ ເຫັນຄວາມບໍ່ທ່ຽງ ເຫັນຄວາມການເກີດດັບ ຕົງນີ້ນະ ເຫັນຫຼາຍໆ ຕົງນີ້ມັນບັນລຸທຳໄດ້. ອັນນີ້ແມ່ນອະນິດຈະສັນຍານີ້ແມ່ນຜົນຂອງການໄຕ່ຕອງ ຜົນຂອງການໄຕ່ຕອງ ລະຈະເຫັນອະນິດຈະສັນຍາ ຄືເຫັນຄວາມບໍ່ທ່ຽງ ເຫັນການໝົດໄປ ເຫັນການເກີດດັບ. ຕົງນີ້ສາມາດບັນລຸທຳໄດ້ ຖ້າເຮັດເລື້ອຍໆ ມັນເປັນຜົນ ມັນເປັນສິ່ງທີ່ປະເສີດຫຼາຍ ທີ່ວ່າເຫັນອະນິດຈະສັນຍາ ຄືເຫັນການເກີດດັບ. ຕົງນີ້ເສັງສະຫຼຸບມາຫຍໍ້ໆສ່ຳນີ້ເນາະ. ລະຖ້າຫາກວ່າອາທິດຕໍ່ໄປ ຖ້າເສັງເວົ້າບໍ່ຖືກ ເວົ້າບໍ່ໝົດ ກະຂໍເມດຕາໃຫ້ເພີ່ມໃຫ້ເສັງແດ່ ເພາະວ່າກະຢາກເຂົ້າໃຈເພີ່ມ. ທ້າຍນີ້ກະ ຊົ່ວໂມງນີ້ກະຂໍຂອບໃຈເອື້ອຍໆ ພີ່ນ້ອງເຮົາໃນກຸ່ມຫຼາຍໆ ຈະຂອບໃຈອາຈານທັງສອງທີ່ມີຄວາມເມດຕາເຝົ້າເບິ່ງ ແລ້ວກະອະທິບາຍ ແລ້ວກະເຮັດໃຫ້ເຮົາເຂົ້າໃຈເພີ່ມຂຶ້ນ. ຂໍກາບຂອບໃຈຫຼາຍໆ ທ່ານອາຈານ. ແລ້ວກະທ້າຍນີ້ກະຂໍເອື້ອຍໃຫຍ່ເຮົາແຜ່ເມດຕາເນາະເອື້ອຍເນາະ. ຂອບໃຈຫຼາຍໆເອື້ອຍ. ເຈົ້າ ກາບຂອບຄຸນ ແລ້ວກະອະນຸໂມທະນາກັບທ່ານອາຈານທັງສອງຫຼາຍໆ ແລ້ວກະກັບພີ່ໆນ້ອງໆ ໂດຍສະເພາະນ້ອງເສັງ ນ້ອງພອນ ແລ້ວກະທຸກທ່ານທີ່ຮ່ວມຟັງມື້ນີ້ເນາະ. ກ່ອນພວກເຮົາແຍກຍ້າຍກັນເຂົ້າໄປຫຼັບໄປນອນ ກະຂໍເຊີນພີ່ນ້ອງເຮົາທຸກຄົນຮ່ວມກັນກາບນອບນ້ອມແດ່ອົງສົມເດັດພະສຳມາສຳພຸດທະເຈົ້າ ຜູ້ເປັນພະອະລະຫັນ ຕັດສະຮູ້ຊອບໄດ້ໂດຍພະອົງເອງ, ຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະ, ຜູ້ສະເດັດໄປດີແລ້ວ, ຜູ້ຮູ້ແຈ້ງໂລກ, ເປັນຄູຜູ້ຝຶກບຸລຸດທີ່ສົມຄວນຝຶກໄດ້ຢ່າງບໍ່ມີໃຜຍິ່ງກວ່າ, ຜູ້ເປັນສາສະດາຂອງເທວະດາ ແລະ ມະນຸດທັງຫຼາຍ, ຜູ້ຈຳແນກແຈກແຈງພະທຳອັນປະເສີດ. ກາບນອບນ້ອມແດ່ພະທຳຄຳສອນທີ່ພະອົງຊົງເຄົາລົບບູຊາ, ເປັນທຳທີ່ຜູ້ສຶກສາ ແລະ ປະຕິບັດເພິ່ງປາກົດຊັດໄດ້ດ້ວຍຕົວເອງ. ກາບນອບນ້ອມແດ່ໝູ່ພະອະລິຍະສົງອົງຄະເຈົ້າທັງຫຼາຍ, ຜູ້ປະຕິບັດເພື່ອກຳຈັດລາຄະ, ຜູ້ປະຕິບັດເພື່ອກຳຈັດໂທສະ, ຜູ້ປະຕິບັດເພື່ອກຳຈັດໂມຫະ, ຕັດສະຮູ້ອະລິຍະສັດຈະທຳຕາມພະຜູ້ມີພະພາກເຈົ້າ, ດ້ວຍອຳນາດຂອງຄຸນພະລັດຕະນະໄຕ, ຂໍສັດທັງຫຼາຍທີ່ເປັນເພື່ອນທຸກ ເກີດແກ່ເຈັບຕາຍດ້ວຍກັນທັງໝົດທັງສິ້ນ, ຈົ່ງເປັນສຸກເປັນສຸກເຖີດ, ຢ່າໄດ້ມີເວນແກ່ກັນແລະກັນເລີຍ, ຢ່າໄດ້ບຽດບຽນຊຶ່ງກັນແລະກັນເລີຍ, ຢ່າໄດ້ມີຄວາມທຸກກາຍທຸກໃຈເລີຍ. ຂໍສັດທັງຫຼາຍມີຄວາມສຸກກາຍສຸກໃຈ, ຮັກສາຕົນໃຫ້ພົ້ນຈາກທຸກໄພທັງສິ້ນເທີ້ນ. ຂ້າພະເຈົ້າທັງຫຼາຍ ຂໍອຸທິດສ່ວນກຸສົນທີ່ໄດ້ກະທຳມາແລ້ວນີ້ ແກ່ພໍ່ແມ່, ປູ່ຍ່າ, ຕາຍາຍ, ຄູບາອາຈານ ແລະ ຜູ້ມີພະຄຸນຂອງຂ້າພະເຈົ້າທັງຫຼາຍ, ທັງໃນປັດຈຸບັນ ແລະ ອະດີດອະນັນຕະຊາດ, ພ້ອມທັງຍາດພີ່ນ້ອງມິດສະຫາຍທີ່ລ່ວງລັບໄປແລ້ວ, ຕະຫຼອດທັງເທວະດາ ແລະ ອະມະນຸດທັງຫຼາຍ. ຂໍທ່ານທັງຫຼາຍມີຈິດໂສມະນັດ ແລະ ອະນຸໂມທະນາໃນສ່ວນກຸສົນເຫຼົ່ານີ້ດ້ວຍເທີ້ນ. ກາບສາທຸ, ກາບອະນຸໂມທະນາທ່ານອາຈານ ແລະ ທຸກໆທ່ານ. ສາທຸ ສາທຸ ສາທຸ. ອະນຸໂມທະນາກັບທຸກຜູ້ທຸກຄົນເດີ. ສະບາຍດີ, ພໍ້ກັນໃໝ່ມື້ໜ້າ.